ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ເຮັດໃໝ່ເຈົ້າ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ອະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມາສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ຕ້ອງເປັນພາສາລາວນຳບໍ່ເຈົ້າ? ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ, ພະອົງນັ້ນເຊິ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໂດຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດທັງປວງທັງສິ້ນ, ຕັດສະຮູ້ຊອບໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ, ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ພະທຳເປັນພະທຳທີ່ຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້ານະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ. ເມື່ອກີ້ນີ້ ກ່ອນຊິເຂົ້າລາຍການນີ້ ທ່ານນາງທອງເສັງເພິ່ນເວົ້າເຖິງວ່າ ການສົນທະນາທຳ ແລ້ວກະເປັນການໃຫ້ທານທີ່ເໜືອກວ່າການໃຫ້ທານທັງປວງ. ອັນນີ້ກໍຂໍໃຫ້ທອງເສັງໄດ້ເວົ້າອີກຈັກລອບໜຶ່ງ ເພາະວ່າເຮົາຊິໄດ້ເລີ່ມຈາກການສົນທະນາກ່ຽວກັບການໃຫ້ທານນີ້ແຫຼະ ວ່າມັນເປັນຈັ່ງໃດຈັ່ງດີກວ່າການໃຫ້ທານສູ່ແນວ. ເຊີນທອງເສັງ. ທ່ານອາຈານກ່າວວ່າຈັ່ງໃດນະ ວ່າການທີ່ວ່າໃຫ້ທຳມະທານແມ່ນບໍ່ ເປັນການດີເລີດ ຫຼືວ່າກະເປັນການຊະນະທານທັງປວງເຈົ້າ. ແມ່ນໆ ຄວາມເປັນໃຫ້ອະມະຕະທຳ ໃຫ້ຊີວິດທີ່ແທ້ຈິງ ຄືບໍ່ມີການເກີດຫັ້ນນະ ເຂົ້າເຖິງຕົວນັ້ນແມ່ນບໍ່ທ່ານອາຈານ? ໜຶ່ງຄືແມ່ນການໃຫ້ທຳມະທານເປັນຊະນະທັງປວງ ແລ້ວກະລົດຊາດຂອງພະທຳນີ້ກະເປັນ ກະຊະນະລົດຊາດຂອງທັງປວງ. ຄວາມຍິນດີໃນທຳນີ້ກະຊະນະຄວາມຍິນດີທັງປວງ ເປັນແບບນີ້ບໍ່ເຈົ້າ? ເປັນແບບນີ້ ເປັນແບບນີ້. ເຈົ້າ ແລ້ວກະຄວາມຊະນະ ຄວາມຊະນະ ຄວາມສິ້ນໄປຂອງຕັນຫາ ແລ້ວກະຄວາມສິ້ນໄປຕັນຫານີ້ກະເປັນການຊະນະທຸກທັງປວງເຈົ້າ. ຖືກແມ່ນ ໂດຍ ຂອບໃຈທ່ານອາຈານ. ແລ້ວກະການເກີດຂອງມະນຸດ ການເກີດຂອງພະພຸດທະເຈົ້າເນາະ ກະເປັນການຍາກເຈົ້າ. ແລ້ວກະການທີ່ຈະປະຈັກຄຳຂອງພະພຸດທະເຈົ້າທີ່ເພິ່ນສະແດງຫັ້ນກະເປັນການຍາກ ແລ້ວກະການທີ່ຈະເກີດເປັນມະນຸດກະເປັນການຍາກ ແລະການຈະມີຊີວິດຍືນຍາວກະເປັນການຍາກ. ແຕ່ວ່າສິ່ງເຫຼົ່ານີ້ນະ ເຮົາໄດ້ມາໝົດແລ້ວ ແຕ່ເຮົາຍັງບໍ່ທັນໄດ້ການເຂົ້າເຖິງພະທຳຄຳສອນນະ ທີ່ຢາກໃຫ້ ແກ່ນຂອງພະພຸດທະເຈົ້າທີ່ຢາກໃຫ້ເຮົາຮູ້ນະ ວ່າຄຳວ່າບໍ່ມີເຮົານະ ເຂົ້າເຖິງຄຳນັ້ນນະ ຕ້ອງໄດ້ ຄືຄຳສອນພະພຸດທະເຈົ້າ ແລ້ວເຮົາຍັງບໍ່ທັນໄດ້ເຂົ້າໃຈ ແລ້ວຈຶ່ງໄດ້ມາລົມ ແລະປຶກສາ ຫຼືວ່າພິຈາລະນາໄຕ່ຕອງຊ່ວຍກັນໃຫ້ເຂົ້າໃຈເຖິງຈຸດນີ້ ຕົວນີ້ເປັນຈຸດທີ່ສຳຄັນນະ. ມື້ນີ້ ຄ່ະ ມື້ນີ້ເປັນຫຍັງທ່ານນາງທອງເສັງນີ້ຈຶ່ງເຫັນວ່າຄວນທີ່ຈັດໃຫ້ມີການສົນທະນາທຳມະ ມີຈຸດປະສົງຈັ່ງໃດ? ຈຶ່ງເຫັນຄວາມສຳຄັນທີ່ກ່າວມາຫວ່າງຢ່ານີ້ເຈົ້າ ຈຶ່ງວ່າເຫັນຄວາມສຳຄັນຕົວນີ້ທີ່ວ່າ ທີ່ໄດ້ຕັ້ງກຸ່ມຂຶ້ນມາ ຫຼືວ່າໄດ້ເອົາມາລົມກັນ ໄດ້ປຶກສາກັນ ໄຕ່ຕອງເຖິງພະທຳຄຳສອນ ເຫັນຄວາມສຳຄັນຕົງນີ້ລະເຈົ້າ. ຊຶ່ງທີ່ລະກ່າວມາຫັ້ນແມ່ນພວກເຮົາມີໝົດແລ້ວ ກໍຍາກສິ່ງນັ້ນທີ່ຈະມີໃນຄວາມເປັນມະນຸດ ເພາະວ່າໄດ້ມາແລ້ວ ໄດ້ມາແລ້ວ ແຕ່ວ່າສິ່ງເຫຼົ່ານັ້ນໄດ້ມາແລ້ວ ແຕ່ວ່າຄວາມທີ່ສຳຄັນທີ່ໃຫ້ຮູ້ພະທຳຄຳສອນນີ້ແຫຼະ ຕົວນີ້ນີ້ສຳຄັນ ກໍເລີຍໄດ້ຕັ້ງກຸ່ມຂຶ້ນມາເຈົ້າ ຕັ້ງກຸ່ມອີກກຸ່ມໜຶ່ງແບບນີ້ທີ່ສຳຄັນ ຈະໄດ້ເຂົ້າເປັນກຸ່ມທີ່ປະເສີດແຫຼະເນາະ ທີ່ເຮົາຈະກ່າວທຳມະນະ. ຈຸດປະສົງຂອງການຕັ້ງກຸ່ມເພື່ອຈະໃຫ້ໄດ້ເຂົ້າໃຈພະທຳຄຳສອນລະເພີ່ມຂຶ້ນເຈົ້າ. ກະໄດ້ເປັນການສົງເຄາະພວກເຮົານຳ ແລ້ວກະສົງເຄາະຍາດພີ່ນ້ອງຂອງເຮົານຳ ສົງເຄາະຕົວເອງ ສົງເຄາະນາມສົມມຸດຕົວເອງນີ້ ແລ້ວກະຜູ້ອື່ນໆນຳເຈົ້າ ແລ້ວກະເພື່ອໄດ້ອັດສຽງ ກໍເພື່ອໄດ້ໃຫ້ຜູ້ທີ່ເພິ່ນ ງ່ຽງຫູຟັງ ຫຼືວ່າໄດ້ຍິນໄດ້ຟັງເຂົ້າໃຈນຳພວກເຮົາພ້ອມ ຖືວ່າເປັນສິ່ງປະເສີດນະອາຈານ. ອໍ ເປັນຫຍັງການໃຫ້ທຳມະທານນີ້ ເພິ່ນຈັ່ງວ່າເປັນການຊະນະການໃຫ້ທຸກສິ່ງທຸກຢ່າງ? ເພາະເປັນສິ່ງທີ່ປະເສີດ ເປັນອະມະ ເປັນຊີວິດທີ່ອະມະຕະ ຄືວ່າບໍ່ມີການເກີດ ຖ້າເຂົ້າເຖິງແກ່ນແທ້ທີ່ພະພຸດທະເຈົ້າສອນ ເຮົາເຂົ້າໃຈໄດ້ກະຈະບໍ່ມີການ ບໍ່ມີທຸກ ບໍ່ໄດ້ມີການເກີດ ບໍ່ມີການເກີດອີກຫັ້ນນະ. ອັນນີ້ກະເລີຍຖືວ່າການໃຫ້ທຳມະເປັນທານນີ້ ຈັ່ງເປັນສິ່ງທີ່ປະເສີດ ແລ້ວກະຊະນະການໃຫ້ທຸກສິ່ງທຸກຢ່າງ ແມ່ນບໍ່? ໂດຍ. ບັດທີນີ້ ມື້ກີ້ນີ້ເວົ້າວ່າການເກີດເປັນຄົນນີ້ ມັນກະເກີດຍາກ. ເປັນຫຍັງຈັ່ງເກີດຍາກ? ກະເຂົາເຈົ້າກະເກີດກັນຢູ່ຊຸໝ່ອງ ຜູ້ນັ້ນກະເກີດ ຜູ້ນີ້ກະເກີດ ຂ້າງບ້ານເຮົາກະເກີດ. ອັນທີ່ວ່າເກີດຍາກ ເກີດຍາກ ເປັນຫຍັງຈັ່ງເປັນຈັ່ງຊັ້ນ? ເພາະກະການເກີດເປັນຄົນນີ້ກະຕ້ອງແມ່ນຜູ້ມີບຸນວາສະໜາ ມີກຸສົນ. ຖ້າຫາກວ່າເປັນອະກຸສົນກະຕ້ອງບໍ່ໄດ້ເກີດເປັນຄົນ. ຄວາມເຂົ້າໃຈຂອງເສັງຫັ້ນວ່າຕ້ອງເປັນຜູ້ທີ່ມີບຸນວາສະໜາ ມີກຸສົນ ໄດ້ສ້າງແຕ່ສິ່ງທີ່ເປັນກຸສົນ ແລ້ວກະໄດ້ເກີດເປັນມະນຸດ. ແຕ່ຖ້າຫາກວ່າເປັນອະກຸສົນ ຊຶ່ງຝ່າຍກົງກັນຂ້າມກັນລະນະ ອາດຈະລົງອະບາຍ ຫຼືວ່າອາດຈະເປັນສັດ ຫຼືວ່າອາດຈະໄປເປັນສິ່ງລະອື່ນໆ ຊຶ່ງບໍ່ແມ່ນເປັນມະນຸດທີ່ສາມາດຈະເຂົ້າໃຈພະທຳຄຳສອນນີ້ໄດ້. ຄັນເຮົາເວົ້າເຖິງວ່າການເກີດເປັນຄົນນີ້ ມັນເກີດຍາກ. ບັດນີ້ນີ້ ມື້ກີ້ນີ້ ຂ້ານ້ອຍເວົ້າເຖິງວ່າມັນກະເກີດ ກະເຫັນຢູ່ຂ້າງບ້ານ ຜູ້ນັ້ນກະເກີດ ຜູ້ນີ້ກະເກີດ ລູກຜູ້ນັ້ນຕັ້ງທ້ອງ ຕັ້ງນັ້ນຕັ້ງນີ້ ດຽວກະເກີດອີກ ກະບໍ່ຍາກ. ບັດທີນີ້ຕາມຄວາມໝາຍທອງເສັງເວົ້ານີ້ ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຄັນເຮົາເຮັດບຸນໄວ້ ເຮົາມີບຸນ ເຮົາຈັ່ງຊິສາມາດມາເກີດເປັນຄົນໄດ້ອີກ ຫຼືຈັ່ງໃດ? ໂດຍ ເສັງກະເຂົ້າໃຈວ່າເປັນຈັ່ງຊັ້ນ. ບຸນທີ່ເປັນກຸສົນ ຄັນວ່າເປັນກຸສົນຈຶ່ງເອີ້ນວ່າບຸນ ແມ່ນບໍ່ທ່ານອາຈານ? ແມ່ນຢູ່. ຫຼືແບບນີ້ກະ ອ້າຍອັກຂະລາຊ່ອຍບໍ່? ຊ່ອຍນ້ອງເສັງສົນທະນາຕົວນີ້ບໍ່? ພີ່ກຸຫຼາບ ຫຼືຜູ້ອື່ນໆ ເຈົ້າ ຊ່ອຍນ້ອງເສັງສົນທະນາຂໍ້ນີ້ໃຫ້ແດ່ເຈົ້າ ທຸກຄົນເລີຍເຈົ້າ. ດຽວຂໍເວົ້າກັບເສັງນິດໜຶ່ງ ດຽວຜູ້ອື່ນມີຄວາມເຫັນຈັ່ງໃດຈັ່ງເວົ້າເພີ່ມເດີ. ບັດທີນີ້ ຢາກຊິຖາມວ່າ ອັນບຸນທີ່ວ່ານີ້ ກະພາກັນໃຫ້ທານກະໃຫ້ແລ້ວ ລາງເທື່ອກະສະມາທານສິນກະສະມາທານຢູ່ ຄັນວ່າຟັງທຳນີ້ກະເຂົ້າມາຟັງທຳນຳຢູ່ ຈັ່ງຊີ້ຈັ່ງໃດຈັ່ງຊິວ່າ ຄັນແມ່ນຕາຍແລ້ວກະຊິບໍ່ໄດ້ມາເກີດເປັນຄົນບໍ ຫຼືຈັ່ງໃດ? ຫຼືວ່າເຮັດບາບເຮັດຫຍັງຢູ່ຊຸມື້ນີ້ຊັ້ນບໍ? ເພາະວ່າຄັນເຮົາບໍ່ເຮັດບຸນ ບໍ່ໃຫ້ທານກໍດີ ແລ້ວກໍບໍ່ຮັກສາສິນທີ່ເປັນກຸສົນລະສິນ ບໍ່ຟັງທຳ ອັນນັ້ນກໍຊິເຮັດໃຫ້ເຮົາໄປເກີດໃນອະບາຍ ເກີດເປັນສັດນະລົກ ເກີດເປັນສັດເດຍລະສານ ເກີດເປັນເປດ ເກີດເປັນອະສຸລະກາຍ ຈັ່ງຊັ້ນບໍ? ແຕ່ວ່າແຕ່ລະຄົນນີ້ກໍຄິດວ່າແມ່ນໄດ້ເຮັດບຸນຢູ່ເດ້ ມັນເປັນຈັ່ງໃດ ເວົ້າໃຫ້ຟັງແດ່ ແຕ່ລະມື້ນີ້ມີບຸນຫຼືບາບຫຼາຍກວ່າກັນ? ອໍ ເສັງກໍເປັນຜູ້ບໍ່ຮູ້ ທ່ານອາຈານເປັນຜູ້ຢາກເຂົ້າໃຈ ເປັນຜູ້ກຳລັງຟັງຢູ່ ແຕ່ເສັງເຫັນວ່າການໃຫ້ທານທີ່ວ່າເຮົາໄດ້ມາເກີດຫັ້ນນະ ກໍເປັນຜູ້ໃຫ້ທານ ແຕ່ວ່າໃຫ້ທານດ້ວຍຄວາມເປັນເຮົາອະເຈົ້າ ໃຫ້ທານດ້ວຍຄວາມເປັນເຮົາ ແລ້ວກໍເປັນກຸສົນຫັ້ນແຫຼະ ແລ້ວກໍເລີຍໄດ້ມາເກີດເປັນຄົນ ແຕ່ວ່າການທີ່ວ່າ ຄ່ະ ບໍ່ເປັນຫຍັງ ບໍ່ເປັນຫຍັງຈ້ະ ຄືວ່າການໃຫ້ທານນີ້ເປັນສິ່ງທີ່ເປັນກຸສົນ ແລ້ວກໍເປັນບຸນນັ້ນລະຈ້ະ ແລ້ວຈຶ່ງໄດ້ມາເກີດຫັ້ນນະ. ບັດທີນີ້ເຮົາ ໃນຄວາມເປັນເຮົາເຈົ້າ. ຄັນແມ່ນຜົນຂອງການໃຫ້ທານກໍດີ ການຮັກສາສິນກໍດີນີ້ ກ່ອນເຮົາຊິຕາຍນີ້ ໝາຍຄວາມວ່າກ່ອນຈຸຕິຈິດຊິເກີດຂຶ້ນ ສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ ອະກຸສົນມັນເກີດ ຫຼືວ່າກຸສົນເກີດກ່ອນນັ້ນນີ້ ເຮົາກໍຊິໄປເກີດ ຄັນເປັນອະກຸສົນເກີດ ເຮົາກໍຊິໄປເກີດໃນອະບາຍ ຄັນກຸສົນເກີດກໍຊິໄປເກີດໃນສຸຄະຕິ. ບັດທີນີ້ ປະເດັນທີ່ສົນທະນາມື້ກີ້ນີ້ກໍຄືວ່າ ເຮົາກໍໃຫ້ທານຢູ່ ຮັກສາສິນຢູ່ ຟັງທຳຢູ່ ແຕ່ວ່າອັນນັ້ນນີ້ ແຕ່ລະມື້ນັ້ນ ເຮົາສະສົມແນວອື່ນບໍ່ ຄືສະສົມອະກຸສົນບໍ່ ມັນຈັ່ງຊີ້ ບັດກ່ອນຊິຕາຍນະ ກ່ອນຊິຕາຍນະ ມັນກໍຍັງຊິມາປາກົດປະເພດເຮົາເຮັດກຳອີ່ຫຍັງໄວ້ ໃນສ່ວນທີ່ເປັນກຸສົນ ອະກຸສົນນະ. ໂດຍອາຈານ ເສັງເຫັນວ່າຖ້າເຮົາສະສົມສິ່ງໃດຫຼາຍໆຫັ້ນນະ ຜົນຈະປະມວນມາສິ່ງນັ້ນ ເຮົາຈະໄດ້ໄປເກີດເປັນສິ່ງນັ້ນ. ດ້ວຍຄວາມເຂົ້າໃຈຂອງສິ່ງທີ່ຟັງມາ ຖ້າຫາກວ່າເຮົາສະສົມຕົວໃດ ຕົວນັ້ນຈະເປັນອະນຸໄສ ເພາະວ່າຈະເພີ່ມ ຄືສິ່ງທີ່ເຮົາສະສົມມາ ທັງບຸນ ທັງອະກຸສົນ ເທິງກຸສົນ ຖ້າຫາກສະສົມສິ່ງໃດຫຼາຍນະ ໃນອະດີດຕະຊາດ ຫຼືວ່າກຳໃນອະດີດ ຫຼື ຂະນະນີ້ກະຄືຫຼັງຈາກຂະນະນີ້ນະ ລົງໄປເປັນກຳໃນອະດີດໝົດເລີຍ. ໂຕຖ້າສະສົມໂຕໃດຫຼາຍ ໂຕນັ້ນຈະເປັນອຸນິໄສ ແລະ ໂຕນັ້ນຈະສົ່ງຜົນໃຫ້ເກີດ ແລະ ສິ່ງທີ່ຕາມລຳດັບລົງມາກໍຈະສົ່ງຜົນຕໍ່ມາ. ແຕ່ວ່າສິ່ງດຽວທີ່ຈະສົ່ງໃຫ້ເກີດແລ້ວກໍໄດ້ເລີຍຫັ້ນ ກໍຄືສິ່ງທີ່ວ່າເຮົາເຮັດມາຫຼາຍໆ ເຮົາສະສົມມາຫຼາຍໆນະ ສິ່ງນັ້ນຈະປາກົດຂຶ້ນກ່ອນໝູ່ ເພື່ອອັນຕໍ່ປະຕິສົນທິ ຈາກຈຸຕິແລ້ວກໍປະຕິສົນທິເລີຍ. ແລ້ວສິ່ງທີ່ຈະໃຫ້ປະຕິສົນທິກໍຄືສິ່ງທີ່ເຮົາສະສົມມາຫຼາຍໆ ຫຼາຍໆ ຕົວນັ້ນນະຈະປາກົດ. ເສັງເຂົ້າໃຈເປັນແບບນັ້ນເຈົ້າ. ຄືແມ່ນແລ້ວ ເຂົ້າໃຈຖືກແລ້ວ ກໍຄືວ່າ ອັນເຮົາໃຫ້ທານກໍຈິງຢູ່ ແລ້ວກໍເຮົາກໍຮັກສາສິນ ກຸສົນລະສິນກໍຈິງຢູ່ ເຮົາຟັງທຳກໍຈິງຢູ່ ແຕ່ວ່າຂະນະຈິດໜຶ່ງເທົ່ານັ້ນເດ້ ທີ່ເຮົາເຮັດບຸນນີ້ ເຮົາເຮັດບຸນ ເຮົາໃຫ້ທານນີ້ ໂລພະເຈຕະສິກ ອະໂລພະເຈຕະສິກ ຄືຄວາມບໍ່ຕິດຂ້ອງເກີດຂຶ້ນ ເຮົາກໍສະຫຼະໄດ້ ມັນເກີດຂຶ້ນສະສົມໃນຈິດໃນຂະນະນັ້ນ ແລ້ວກໍສະສົມໃນຂະນະຈິດຕໍ່ໆໄປ ສະສົມໄປເລື້ອຍໆ ເລື້ອຍໆ ໃນສ່ວນເຫຼົ່ານີ້. ແຕ່ວ່າໃນມື້ໜຶ່ງນີ້ ເຮົາບໍ່ໄດ້ເຮັດບຸນຕະຫຼອດເດ້ ໃນມື້ໜຶ່ງນີ້ ເຮົາຈິດໃນຂະນະທີ່ເກີດຂຶ້ນນະ 24 ຊົ່ວໂມງນີ້ ກຸສົນທີ່ເຮົາເຮັດທານກໍດີ ຫຼືວ່າຮັກສາສິນກໍດີ ຫຼືຟັງທຳກໍດີ ບໍ່ໄດ້ເຮັດຕະຫຼອດ. ແຕ່ຊັ້ນໃນສ່ວນທີ່ຄັນບໍ່ວ່າຟັງທຳ ຫຼືວ່າໃນສ່ວນເຊິ່ງເຮົາບໍ່ໃຫ້ທານ ໃນຂະນະນັ້ນນີ້ ນອກນັ້ນມັນຊິເປັນໄປໃນໂລພະກໍມີ ໃນໂທສະກໍມີ ເພາະວ່າມີໂມຫະເກີດຮ່ວມດ້ວຍ ເມື່ອໂລພະເກີດກໍມີໂມຫະເກີດຮ່ວມດ້ວຍ ໂທສະເກີດກໍມີໂມຫະເກີດຮ່ວມດ້ວຍ ກໍເລີຍເປັນຈັ່ງຊີ້ ແລ້ວກໍເຮັດອອກມາ ອອກມາທາງກາຍກໍດີ ຫຼືວ່າເວົ້າມາທາງຄຳພູດກໍດີ ມັນກໍຊິເປັນໄປໃນສ່ວນຂອງອະກຸສົນ. ອັນປະເດັນທີ່ວ່າ ອັນຈັ່ງໃດເຮົາຈັ່ງຊິມາເກີດເປັນຄົນໄດ້ຍາກ ທີ່ເກີດໄດ້ຍາກນີ້ກໍຄືວ່າ ສ່ວນມາກແຕ່ລະມື້ນີ້ ເຮົາຄິດພິຈາລະນາເບິ່ງແລ້ວນີ້ ມັນຊິມີຕັ້ງແຕ່ອັນອະກຸສົນຫຼາຍກວ່າກຸສົນ ຂະນະທີ່ມີຈິດບໍ່ຕິດຂ້ອງ ທີ່ເປັນອະໂລພະ ທີ່ເຮົາບໍລິຈາກ ຫຼືວ່າເຮົາສະຫຼະແບ່ງປັນໃຫ້ຄົນກໍດີ ໃຫ້ສັດກໍດີ ໃຫ້ໄດ້ຮັບຄວາມສຸກຈາກສິ່ງທີ່ເຮົາມີຢູ່ນັ້ນນະ ມັນເກີດໜ້ອຍ ມັນເກີດໜ້ອຍ ແລ້ວກໍຂະນະທີ່ເຮົາເວົ້າກັບຄົນອື່ນໂດຍໃຈປະກອບເມດຕາກະລຸນານັ້ນນະ ມັນກໍໜ້ອຍ. ຄັນເປັນຈັ່ງຊັ້ນແລ້ວ ມັນກໍເປັນໄປໃນສ່ວນອະກຸສົນຫຼາຍ. ເມື່ອອະກຸສົນຫຼາຍທີ່ມັນເກີດ ມັນກໍຊິສະສົມໃນຈິດໃນຂະນະນັ້ນ ກໍຊິເປັນອະນຸໄສ. ຄຳວ່າອະນຸໄສນີ້ແປວ່າກິເລດ ຫຼືວ່າຄວາມເສົ້າໝອງທີ່ມັນນອນເນື່ອງຢູ່ໃນຈິດ ເພິ່ນເອີ້ນວ່າອະນຸໄສ. ກໍໄດ້ແກ່ພວກກາມະລາຄະ, ປະຕິຄະ, ມານະ, ທິດຖິ, ວິຈິກິດສາ, ພະວະລາຄະ, ອະວິດຊາ. ແຕ່ວ່າລວມລົງແລ້ວທັງເບິດນີ້ ທັງເຈັດຢ່າງນີ້ ອະນຸໄສນີ້ ກະລວມລົງໃນໂລພະ, ໂທສະ ແລ້ວກະໂມຫະນັ້ນແຫຼະ ເປັນເຫດ ເພິ່ນວ່າອະກຸສົນລະເຫດ. ແຕ່ວ່າຊັ້ນ ເຮົາມາຫຼຽວເບິ່ງໃນພຶດຕິກຳ ຫຼືວ່າໃນຈິດຂອງເຮົາແຕ່ລະມື້ ແຕ່ລະມື້ນັ້ນນີ້ ອະກຸສົນ ຫຼືວ່າກຸສົນມັນຫຼາຍກວ່າກັນ ແຕ່ວ່າມັນເປັນໄປໃນທາງອະກຸສົນທີ່ຫຼາຍກວ່າ ໃນຄວາມເປັນເຮົາຫຼາຍກວ່າ. ເມື່ອເປັນຈັ່ງຊັ້ນແລ້ວນີ້ ມັນກະເປັນການສະສົມອະກຸສົນລະກຳນັ້ນນະ ໄວ້ໃນຈິດ ມັນຊິມີນ້ຳໜັກຫຼາຍ. ບາດທີນີ້ມັນກໍຄືກັນກັບຕົ້ນໄມ້ ມັນເນີງໄປທາງໃດ ເວລາຮາກມັນຂາດ ມັນກໍຊິລົ້ມໄປທາງນັ້ນ. ຖ້າຊັ້ນນະ ຈິດຂອງແຕ່ລະຄົນນີ້ ປຸຖຸຊົນນີ້ ຄັນມັນສະສົມອະກຸສົນແຕ່ລະມື້ ແຕ່ລະມື້ຫຼາຍ ເວລາກ່ອນຊິຕາຍນັ້ນ ອະກຸສົນເຫຼົ່ານັ້ນມັນກໍມີກຳລັງ ມັນກໍຊິມາລໍຢູ່ປາກຄອກ ຄືວ່າຄືກັນກັບງົວນີ້ແຫຼະ ຄືກັນກັບງົວທີ່ເຮົາຊິປ່ອຍອອກຍາມມື້ເຊົ້າ. ຄັນງົວໂຕໃດມັນຢູ່ປາກຄອກ ງົວໂຕນັ້ນມັນກໍຊິອອກໄປກ່ອນ. ສະວ່າຊັ້ນ ອະກຸສົນກັບກຸສົນນີ້ ອັນໃດມັນມີກຳລັງກວ່າ? ຄັນມັນມາຢູ່ປາກຄອກໝ່ອງນັ້ນນີ້ ມັນກໍຊິນຳໄປສູ່ການເກີດ ເຂົາເອີ້ນວ່າປະຕິສົນທິ ຄືເກີດໃນພົບຕໍ່ໄປ. ກໍສ່ວນມາກໃນແຕ່ລະມື້ນີ້ ເຮົາເບິ່ງແລ້ວວ່າໃນຈິດເຮົານັ້ນນະ ເຮົາສະສົມອະກຸສົນ ຫຼືກຸສົນຫຼາຍກວ່າກັນ. ຄັນສະສົມອະກຸສົນຫຼາຍກວ່າ ມັນກໍຊິເນີງໄປໃນທາງອະບາຍ ໄປເກີດເປັນສັດນະລົກ ເກີດເປັນສັດເດຍລະສານ ເປັນເປດ ເປັນອະສຸລະກາຍ. ຈັ່ງຊັ້ນນີ້ ພະພຸດທະເຈົ້າເພິ່ນຈຶ່ງຖາມພະພິກສຸວ່າ ຄົນຕາຍແລ້ວນີ້ ມາເກີດເປັນຄົນອີກຫັ້ນນະ ມີຫຼາຍບໍ່? ພະພຸດທະເຈົ້າເພິ່ນກໍປຽບທຽບວ່າ ເພິ່ນຫຍິບເອົາມືນີ້ ຫຍິບດິນຂຶ້ນມາ ເພິ່ນກໍຖາມພະພິກສຸວ່າ ດິນຢູ່ໃນເລັບຂອງພະອົງນີ້ ທີ່ເພິ່ນຫຍິບດິນຂຶ້ນມານີ້ ຫຼາຍ ຫຼືວ່າໜ້ອຍກວ່າດິນທີ່ມີຢູ່ໃນພື້ນໂລກທັງເບິດນີ້? ພິກສຸເພິ່ນກໍກາບທູນພະພຸດທະເຈົ້າວ່າ ດິນຢູ່ໃນນິ້ວພະອົງທີ່ວ່າຫຍິບຂຶ້ນມານັ້ນມີໜ້ອຍ ສ່ວນດິນທີ່ຍັງເຫຼືອຢູ່ໃນໂລກນັ້ນນະ ເປັນດິນທີ່ຫຼາຍ. ພະພຸດທະເຈົ້າເພິ່ນກໍສະແດງທຳວ່າ ຈັ່ງຊັ້ນລະ ພິກສຸທັງຫຼາຍ ຄົນທີ່ເກີດເປັນຄົນແລ້ວ ທີ່ກັບມາເກີດເປັນຄົນອີກນັ້ນ ກໍຊິມີໜ້ອຍສ່ຳກັນກັບເມັດດິນທີ່ຕິດຢູ່ໃນ ເລັບເພິ່ນທີ່ເພິ່ນຫຍິບຂຶ້ນມານີ້ແຫຼະ. ແຕ່ວ່າສ່ວນພວກທີ່ອັນບໍ່ໄດ້ກັບມາເກີດເປັນມະນຸດອີກນັ້ນນີ້ ກໍສ່ຳກັບດິນທີ່ມີຢູ່ໃນໂລກທັງໝົດນັ້ນແຫຼະ. ນີ້ ອັນນີ້ເພິ່ນປຽບທຽບໃຫ້ເຫັນວ່າ ອັນທີ່ກັບມາເກີດເປັນມະນຸດນັ້ນ ເປັນສິ່ງທີ່ຍາກ ເປັນສິ່ງທີ່ຍາກ. ເພາະຫຍັງ? ເພາະວ່າອະກຸສົນທີ່ເຮົາສະສົມແຕ່ລະມື້ນັ້ນ ໃນຈິດເຮົານີ້ ເຮົາພິຈາລະນາເບິ່ງນີ້ ມັນຊິຫຼາຍກວ່າ ຫຼາຍກວ່າຫຍັງ? ຫຼາຍກວ່າກຸສົນທີ່ເຮົາເຄີຍໃຫ້ທານ. ປີໜຶ່ງລາງເທື່ອເຮົາກໍ ຄຸນເຄືອວານ ຄຸນເຄືອວານ ຊ່ວຍປິດໄມດ້ວຍ ຄຸນເຄືອວານ ຄຸນເຄືອວານ ຊ່ວຍປິດໄມດ້ວຍ. ຄຸນເຄືອວານ ຟັງໄດ້ຍິນຫຼືເປົ່າ? ຊ່ວຍປິດໄມ ປິດໄມນະ ປິດໄມຕົງທີ່ຮູບໄມນະ. ເພິ່ນຄືຊິບໍ່ໄດ້ຍິນ ດຽວເສັງໂທຫາເພິ່ນຈ້ະ. ໄດ້ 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 ດຽວລໍກ່ອນເນາະ. ເຂົ້າຫ້ອງແລ້ວ ຂຶ້ນດອນເມືອງພຸ້ນເດ້. ແມ່ເຂົ້າຫ້ອງແລ້ວ ແຕ່ເອົາລົດມາຈາກດອນເມືອງ ມາລົດໄປຈອດໄວ້ດອນເມືອງຄືນໜຶ່ງ ເຮົາໄປບໍ່ໄດ້ໃຫ້ໄປສົ່ງ. ບໍ່ມີຢູ່ນີ້ ສຸວັນນະພູມບໍ່ມີ ບໍ່ມີນ້ຳ ແຕ່ຊຽງໃໝ່. ສະບາຍດີ ອັນນີ້ກໍຂໍອະນຸຍາດຕອນທີ່ນ້ອງເສັງກຳລັງອັນທຳພາລະກິດອື່ນເນາະ ຢາກຖາມອັນທ່ານອາຈານ. ເອົາ ເວົ້າ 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 ເວົ້າໂລດ. ຢາກຖາມທ່ານອາຈານສະຫງົບວ່າ ກຳລັງເວົ້າເລື່ອງບຸນກັບບາບເນາະ ອັນທີ່ເຮົາເຄີຍເວົ້າວ່າ ເຮັດດີໄດ້ດີ ເຮັດບາບໄດ້ບາບ ອັນນັ້ນມັນຈະເປັນຈັ່ງໃດ? ຄືວ່າເຮົາໄປຂ້າຄົນ ເຮົາກໍຕ້ອງຖືກຄົນອື່ນຂ້າ ຫຼືວ່າເຮົາໄປເຮັດຊົ່ວໃສ່ຄົນອື່ນ ຄົນອື່ນກໍຕ້ອງເຮັດຊົ່ວໃສ່ເຮົາ ມັນຈະເປັນເຈົ້າກຳນາຍເວນແບບຊີ້ບໍ່ ຂ້ານ້ອຍ? ອັນນີ້ເປັນຄຳຖາມທີ່ຄົນທົ່ວໄປກະສົງໄສຈັ່ງຊັ້ນ ວ່າເຮົາໄປຂ້າເຂົານີ້ ເຂົາກໍຊິມາຂ້າເຮົາບໍ່ນະ ຫຼືວ່າອັນເຮົາເຮັດດີ ໃຫ້ທານຜູ້ນັ້ນຜູ້ນີ້ນີ້ ເຂົາກໍຊິມາໃຫ້ເຮົາຄືເກົ່າບໍ່? ອັນນີ້ກໍເປັນແບບອັນອັດຕາຕົວຕົນວ່າ ຄັນອັນໄປເຮັດບາບກັບຜູ້ໃດຜູ້ນັ້ນກໍມາເຮັດບາບກັບເຮົາອີກ. ອັນນີ້ມັນກໍບໍ່ແມ່ນແນວນັ້ນ ບໍ່ແມ່ນແນວນັ້ນ. ລັກສະນະກໍຄືວ່າອັນອະກຸສົນທີ່ເຮົາ ສົມມຸດວ່າເຮົາໄປຂ້າຄົນຕາຍຈັ່ງຊີ້ ຫຼືວ່າໄປຂ້າງົວ ຂ້າປາ ຂ້າປູ ຢ່າງໃດກໍແລ້ວແຕ່ ໃນສ່ວນນັ້ນນີ້ ຄັນເຮົາຂ້າແລ້ວນີ້ ໃນຂະນະນັ້ນນີ້ ອັນໂທສະເຈຕະສິກມັນເກີດຂຶ້ນເດ້ ຄືວ່າຄວາມບໍ່ເມດຕາມັນເກີດຂຶ້ນ ມັນຈຶ່ງຂ້າໄດ້. ຄວາມບໍ່ເມດຕາເກີດຂຶ້ນນັ້ນ ກໍມີໂມຫະເຈຕະສິກເກີດຂຶ້ນລວມນຳກັນ ພ້ອມກັນນັ້ນແຫຼະ ມັນກໍໄປຂ້າເຂົາ. ຄັນໄປຂ້າສຳເລັດລຽບຮ້ອຍແລ້ວນັ້ນນີ້ ອະກຸສົນອັນນັ້ນມັນກໍຊິສະສົມໃນຈິດໃນຂະນະນັ້ນເດ້ ສະສົມໃນຈິດໃນຂະນະນັ້ນ ແລ້ວກໍສະສົມໃນຈິດໃນຂະນະຕໍ່ໆໄປ ແລ້ວກໍສືບຕໍ່ໄປເລື້ອຍໆ ເລື້ອຍໆ. ບັດທີນີ້ອັນສີສົມພອນອັນຖາມວ່າ ເຂົາຊິນຳມາຂ້າເຮົາອີກບໍ່ລະນັ້ນນະ ດ້ວຍອະກຸສົນວິບາກອັນນັ້ນນີ້ ມັນຊິນຳເຮົາໄປສູ່ການເກີດເປັນສັດນະລົກກໍໄດ້ ນຳໄປເກີດເປັນສັດຕິລະສານກໍໄດ້ ຄືວ່າເປັນໄປໃນທຸກຄະຕິ. ບັດທີນີ້ ຄັນເຮົາພົ້ນຈາກນະລົກແລ້ວນີ້ ເຮົາມາເກີດເປັນຄົນ ປະເດັນທີ່ຖາມຕົງໆ ວ່າຈັ່ງຊີ້ວ່າ ອັນທີ່ເຮົາຂ້າເຂົາ ເຂົາຊິນຳມາຂ້າເຮົາອີກບໍ່? ໃນປະເດັນອັນນີ້ ບັດທີນີ້ ໃນປະເດັນອັນນີ້ນີ້ ອັນ ຄັນເຮົາມາເກີດເປັນຄົນອີກ ດ້ວຍຜົນຂອງອະກຸສົນອັນນັ້ນທີ່ຕາມມາໃຫ້ຜົນນັ້ນ ຈາກໄປຮັບແລ້ວໄປເກີດອັນເປັນສັດນະລົກກໍດີ ເກີດເປັນສັດຕິລະສານກໍດີນັ້ນນີ້ ມັນກໍຊິເຮັດໃຫ້ເຮົາເປັນຄົນມີອາຍຸສັ້ນນະ ເປັນຄົນມີອາຍຸສັ້ນ ບໍ່ອາຍຸຍາວ. ແລ້ວກະໃນກໍລະນີຊຶ່ງອັນຊິຖືກຂ້າບໍ່ ກໍບໍ່ແມ່ນທີ່ອັນຄົນ ຫຼືວ່າອັນສັດທີ່ເຮົາຂ້າມັນນະ ມັນຊິມານຳຂ້າເຮົາດອກນະ. ກໍດ້ວຍຜົນຂອງອະກຸສົນອັນນັ້ນນີ້ ກໍຊິມີເຫດອັນໃດອັນໜຶ່ງຊິເຮັດໃຫ້ເຮົາຖືກຂ້າແບບນັ້ນຄືກັນ. ເພາະວ່າໃນພະສູດເພິ່ນກໍສະແດງໄວ້ວ່າ ອັນເຮົາຂ້າຄົນກໍດີ ຂ້າສັດກໍດີນີ້ ກໍຊິຖືກເຂົາຂ້າ. ເຂົາຂ້າບໍ່ໄດ້ໝາຍຄວາມວ່າອັນຜູ້ນັ້ນຊິມານຳຂ້າເຮົາເດ້. ອັນທີ່ວ່າເຈົ້າກຳນາຍເວນນັ້ນ ມັນບໍ່ມີດອກ. ມີຕັ້ງແຕ່ອະກຸສົນ ຫຼືກຸສົນທີ່ເຮົາເຮັດແລ້ວນັ້ນແຫຼະ ມັນຊິເປັນຜົນ ຮຽກວ່າວິບາກຂອງອະກຸສົນນັ້ນໆ ຫຼືວ່າກຸສົນນັ້ນໆທີ່ເຮົາເຮັດນີ້ ກໍຊິນຳສົ່ງຜົນ. ແຕ່ວ່າມັນກໍຈົບກັນໄປນະຄັບ ຈົບກັນໄປໃນສ່ວນທີ່ວ່າເຮົາຂ້າເຂົາ ອະກຸສົນໃນສ່ວນນັ້ນນີ້ ມັນກໍເປັນອະກຸສົນທີ່ເກີດຂຶ້ນດ້ວຍໂທສະເຈຕະສິກທີ່ເກີດຂຶ້ນກັບໂມຫະ ເຮັດກຳນັ້ນສຳເລັດແລ້ວ ຄືວ່າຂ້າ ລ່ວງລະເມີດໃນປານາຕິບາດ ກໍຄືທຳລາຍຊີວິດສັດບຸກຄົນອື່ນ ຫຼືວ່າສັດອື່ນໃຫ້ເບິດໄປແລ້ວ. ອັນນັ້ນນະ ມັນກໍສະສົມໃນຈິດໃນຂະນະນັ້ນ ແລ້ວກໍສືບຕໍ່ໃນຂະນະຈິດຕໍ່ໆໄປ. ໃນການໃຫ້ຜົນນັ້ນກໍແບບທີ່ເວົ້າເມື່ອກີ້ນີ້ວ່າ ກໍເຮັດໃຫ້ໄປເກີດໃນອະບາຍ, ພົ້ນຈາກອະບາຍແລ້ວກໍມາເກີດເປັນຄົນ ຫຼືວ່າໄປເກີດເປັນສັດກໍແລ້ວແຕ່ ກໍຊິຖືກເຂົາຂ້າຄືກັນ. ແຕ່ວ່າບໍ່ແມ່ນຄົນນັ້ນຊິມານຳຂ້າເຮົາເດ້, ເຈົ້າກຳນາຍເວນມັນບໍ່ມີດອກ. ແຕ່ວ່າສ່ວນທີ່ອະກຸສົນທີ່ເຮົາເຮັດນັ້ນແຫຼະ ກໍຊິນຳເຮັດໃຫ້ເຮົາໄປເກີດໃນສິ່ງທີ່ບໍ່ດີ ແລ້ວກໍຖືກທຳລາຍ ຖືກບຽດບຽນ ເຮັດໃຫ້ມີອາຍຸສັ້ນຕາມນັ້ນ. ບັດທີນີ້ ໃນກໍລະນີຈັ່ງຊີ້ນີ້ ໃນກໍລະນີຈັ່ງຊີ້ກໍຄືວ່າ ຄັນເຮົາຍັງເປັນໄປໃນອັນການເກີດໃນຄວາມເປັນ ບຸກຄົນນີ້ນະ ຍັງບໍ່ສາມາດບັນລຸທຳໄດ້ ໝາຍຄວາມວ່າຍັງບໍ່ສາມາດບັນລຸຄວາມເປັນພະໂສດາບັນໄດ້. ອັນອະກຸສົນທີ່ເຮັດໃຫ້ເກີດອະບາຍນັ້ນນະ ຄັນມັນຍັງບໍ່ທັນໃຫ້ຜົນເບິດ ມັນກໍຊິຕ້ອງໃຫ້ຜົນເຮົານະ ນຳໄປ. ແຕ່ວ່າໃນກໍລະນີຊຶ່ງເຮົາບັນລຸຄວາມເປັນພະໂສດາບັນແລ້ວ ມີທິດຖິທີ່ບໍລິສຸດໝົດຈົດ ຮູ້ວ່າກາຍນີ້ເປັນທຳມະນະ ບໍ່ແມ່ນຕົວຕົນຂອງເຮົາ ຮູ້ປະຈັກແຈ້ງຕາມຄວາມເປັນຈິງອັນນີ້ແລ້ວນີ້ ກໍດັບຄວາມເຫັນຜິດໄດ້ຢ່າງເບິດສິ້ນນະ. ຄວາມເຫັນຜິດທີ່ເຮົາດັບໄດ້ລຽບຮ້ອຍແລ້ວນັ້ນນີ້ ມັນກໍຊິບໍ່ກັບມາເກີດຂຶ້ນໃນຈິດເຮົາອີກ. ອັນນັ້ນເພິ່ນໄດ້ຊື່ວ່າເປັນຜູ້ບັນລຸພະໂສດາບັນ. ເມື່ອເປັນພະໂສດາບັນນີ້ແລ້ວນີ້ ເພິ່ນກໍບໍ່ໄປເກີດໃນອະບາຍເດ້. ກຳອັນທີ່ເຮົາເຮັດ ເຮົາຂ້າສັດຕັດຊີວິດໂນ່ນນີ້ນັ້ນນີ້ ບໍ່ສາມາດທີ່ມານຳເຮົາໄປສູ່ການເກີດໃນອະບາຍໄດ້ນະ. ອັນນີ້ກໍຄືວ່າເປັນການອັນສິ້ນສຸດກັນໃນສ່ວນເຫຼົ່ານັ້ນນະ ໃນສ່ວນອະກຸສົນວິບາກອື່ນໆ ທີ່ເຮັດໃຫ້ເຮົາໄດ້ຮັບສິ່ງທີ່ບໍ່ດີ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍນີ້ ກໍເປັນໄປໂດຍປົກກະຕິນະ ແຕ່ວ່າຊິບໍ່ນຳໄປສູ່ການປະຕິສົນທິໃນອະບາຍອີກ ກໍເປັນວ່າຈົບກັນ ກໍບໍ່ແມ່ນມີເຈົ້າກຳນາຍເວນອີ່ຫຍັງ. ແຕ່ວ່າຄັນເຮົາອັນເຂົ້າໃຈສະພາບທຳຕາມຄວາມເປັນຈິງ ຮູ້ວ່າກາຍນີ້ນີ້ບໍ່ແມ່ນຕົວຕົນຂອງເຮົາ ເປັນທຳມະທັງໝົດ ແຕ່ລະຂະນະ ຄັນເຮົາມີຄວາມເຂົ້າໃຈອັນບໍລິສຸດໝົດຈົດ ເພິ່ນເອີ້ນວ່າໂລກຸດຕະລະປັນຍາອັນນີ້ເກີດຂຶ້ນນັ້ນນີ້ ກໍຊິຕັດກະແສຂອງກຳອັນນັ້ນ ບໍ່ເຮັດໃຫ້ເຮົາໄປເກີດໃນອະບາຍອີກນະ ກໍໂດຍປະມານນີ້. ບັດທີນີ້ແມ່ນເຮົາບັນລຸສູງຂຶ້ນໄປນັ້ນອີກ ເປັນພະສະກະທາຄາມີ, ພະອະນາຄາມີ ຫຼື ພະອະລະຫັນນັ້ນນີ້ ພະອະລະຫັນເພິ່ນກໍດັບກິເລດໄດ້ຢ່າງໝົດສິ້ນແລ້ວ. ຄັນດັບໄດ້ຢ່າງໝົດສິ້ນແລ້ວນັ້ນ ເພິ່ນກໍບໍ່ຕ້ອງໄປຮັບຜົນຂອງບາບ ເຮັດໃຫ້ນຳໄປສູ່ການເກີດເປັນເທວະດາ ເປັນພົມ ເປັນອີ່ຫຍັງນີ້ກໍບໍ່ຕ້ອງແລ້ວ ເພາະວ່າເພິ່ນດັບພືດເຊື້ອແຫ່ງການເກີດ ການແກ່ ແລ້ວກໍຕາຍນະ. ເພິ່ນດັບພືດເຊື້ອນັ້ນໄດ້ແລ້ວ ພືດເຊື້ອນັ້ນກໍຄືອະວິຊຊາດັບແລ້ວ ຕັນຫາກໍດັບແລ້ວ ກິເລດທັງປວງກໍດັບແລ້ວ. ກໍພືດເຊື້ອນັ້ນກໍຄືກັນກັບອັນບັກມ່ວງ ຫຼືວ່າອັນຜົນໄມ້ອື່ນໆຫັ້ນນະ ທີ່ມັນແກ່ແລ້ວ ຄັນມັນຍັງບໍ່ເນົ່າ ກໍໄປປູກມັນກໍເກີດອີກ ແຕ່ວ່າຄັນມັນເນົ່າແລ້ວ ຫຼືວ່າເອົາໄປເຜົາໄຟແລ້ວ ຈົນເຫຼືອແຕ່ຜົງຂີ້ຖ່ານ ຂີ້ເຖົ່າແລ້ວນັ້ນນະ ເອົາໄປປູກຈັ່ງໃດມັນກໍບໍ່ເກີດ. ພະອະລະຫັນຄືກັນ ພະອະລະຫັນນະ ເພິ່ນດັບພືດເຊື້ອແຫ່ງການເກີດແລ້ວ ກໍເຜົາລຽບຮ້ອຍແລ້ວ ເຜົາກຳທັງຫຼາຍທັງປວງທີ່ເຄີຍເຮັດໄວ້ນັ້ນກ້ຽງໝົດແລ້ວ. ຈັ່ງຊັ້ນແມ່ນເພິ່ນເຮັດຕອນເພິ່ນບໍ່ໄດ້ປະລິນິບພານ ຍັງມີຊີວິດຢູ່ນັ້ນນະ ອັນເພິ່ນເຮັດບຸນກໍບໍ່ເປັນບຸນເດ້ ເປັນກິລິຍາ ເພິ່ນວ່າເປັນກິລິຍາ ໝາຍຄວາມວ່າເປັນສິ່ງທີ່ດີບໍ່? ກໍເປັນຄວາມດີ ແຕ່ວ່າບໍ່ມີຜົນເຮັດໃຫ້ເພິ່ນຕ້ອງໄປເກີດ ຫຼືວ່າຮັບຜົນ ຫຼືວ່າຮັບວິບາກຂອງກຸສົນນັ້ນໆນະ. ຢ່າງເພິ່ນເທດກໍດີ ເພິ່ນຊິໃຫ້ທານ ຫຼືສົງເຄາະຜູ້ນັ້ນຜູ້ນີ້ກໍດີນີ້ ອັນນັ້ນນີ້ຊິບໍ່ມີຜົນເຮັດໃຫ້ເພິ່ນຕ້ອງໄດ້ຮັບກຸສົນວິບາກອີກ ເພາະວ່າເປັນກິລິຍາ ເພິ່ນເອີ້ນວ່າກິລິຍາຈິດ ຄືອັນບໍ່ແມ່ນບາບ ບໍ່ແມ່ນບຸນ. ອັນນີ້ສຳລັບພະອະລະຫັນ ໂດຍສະຫຼຸບກໍຄືວ່າ ອັນໂສດາປັດຕິມັກຄະຍານເກີດຂຶ້ນ ໝາຍຄວາມວ່າໂລກຸດຕະລະປັນຍາເກີດຂຶ້ນ ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາ ດັບໄດ້ໝົດສິ້ນແລ້ວ ນັ້ນກໍຄືເປັນການເຜົາກຳ ເຜົາກຳ ຫຼືວ່າເຜົາເຫດ ເຮັດໃຫ້ເຮົາໄປເກີດໃນອະບາຍ ຫຼືວ່າໄປເກີດເປັນສັດນະລົກ ເກີດເປັນເປດ ເປັນອະສຸລະກາຍນັ້ນແຫຼະ ເພິ່ນເຜົາໃນສ່ວນນັ້ນໄດ້ແລ້ວນະ ເພິ່ນກໍບໍ່ໄປເກີດອີກ. ເພິ່ນເອີ້ນວ່າພະໂສດາບັນນັ້ນນະ ປິດປະຕູອະບາຍໄດ້ຢ່າງເບັດເສັດເດັດຂາດແລ້ວ ບໍ່ໄປເກີດອີກ. ແລ້ວກໍເພິ່ນທີ່ເປັນຜູ້ທີ່ມີຄວາມໝັ້ນຄົງ ມີສັດທາໝັ້ນຄົງ ເອີ້ນວ່າອາຈາລະສັດທາ ສັດທາທີ່ໝັ້ນຄົງໃນພະລັດຕະນະໄຕ ໃນພະພຸດທະເຈົ້າ ໃນພະທຳພະສົງ. ແລ້ວກໍເພິ່ນທີ່ມີຫິລິ ແລະ ໂອດຕັບປະທີ່ໝັ້ນຄົງ ຄືຫິລິກໍຄືລັງກຽດບາບ ບໍ່ເຮັດບາບອີກ ແລ້ວກໍໂອດຕັບປະ ເກງກົວຕໍ່ບາບ ແລະ ຜົນຂອງບາບ ເພິ່ນກໍບໍ່ເຮັດ ເພິ່ນຊິໝັ້ນຄົງແລ້ວ. ແລ້ວກໍເພິ່ນມີຄວາມໝັ້ນຄົງໃນສິນຫ້າ ເພິ່ນບໍ່ລ່ວງລະເມີດສິນຫ້າອີກແລ້ວ. ຄວາມຕະໜີ່ເພິ່ນກໍບໍ່ມີ ແລ້ວກໍທີ່ບໍ່ມີນັ້ນ ເພາະເພິ່ນເຂົ້າໃຈຕາມຄວາມເປັນຈິງວ່າ ອັນແມ່ນເຮົາມີຂອງ ເຮົາສະຫຼະໄປໂດຍຄວາມບໍ່ຕິດຂ້ອງ ຄືອະໂລພະເຈຕະສິກເກີດຂຶ້ນນັ້ນເນຍ ໃນສ່ວນເຫຼົ່ານັ້ນນີ້ ເປັນການຖືເອົາອັນຊັບອັນບໍ່ເປັນສາລະຈາກຊັບທີ່ ຖືເອົາຊັບອັນເປັນສາລະຈາກຊັບທີ່ບໍ່ເປັນສາລະ ຖືເອົາຊັບອັນເປັນເຫດແຫ່ງສົມບັດນຳຕິດໂຕໄປໄດ້ ແລ້ວກະໄດ້ເຮັດໃນສິ່ງທີ່ບັນດິດທັງຫຼາຍ ມີພະພຸດທະເຈົ້າເປັນຕົ້ນນີ້ ເພິ່ນຕັດສັນລະເສີນໄວ້ແລ້ວວ່າ ໄດ້ສະສົມອະລິຍະຊັບຕິດໂຕໄປໃນທີ່ທຸກຫົນທຸກແຫ່ງ ໃນທີ່ທຸກສະຖານ ໃນການທຸກເມື່ອ ໃນທຸກພົບທຸກຊາດ ກໍເປັນຍາດເປັນມິດ ຄອຍອຸປະກາລະເກື້ອໜູນ ເຮັດໃຫ້ສົມບູນດ້ວຍປັດໄຈສີ່. ຖ້າຊັ້ນເພິ່ນຈຶ່ງບໍ່ຕະໜີ່ ກໍຄືວ່າຄັນໃຫ້ ເພິ່ນສະຫຼະໃຫ້ສິ່ງຂອງເຫຼົ່ານັ້ນນີ້ ກໍສ່ຳວ່າໃຫ້ເຈົ້າຂອງເອງ ນະ ເປັນການຖືເອົາຊັບອັນເປັນສາລະ. ສາລະກໍຄືວ່າ ສິ່ງທີ່ອຸປະກາລະເກື້ອໜູນໄປຕະຫຼອດນີ້ແຫຼະ. ຈາກຊັບທີ່ບໍ່ເປັນສາລະ ກໍໝາຍຄວາມວ່າ ເຂົ້າຂອງເງິນທອງເຮົາມີຢູ່ນີ້ ກໍເປັນຂອງເຮົາບໍ່? ກໍເປັນຢູ່. ແຕ່ວ່າອັນນີ້ນີ້ ຄັນເຮົາບໍ່ໃຊ້ບໍ່ຈ່າຍໃນຊີວິດປະຈຳວັນນີ້ ອັນທີໜຶ່ງ ກໍຖືວ່າບໍ່ໄດ້ໃຊ້ລະ. ອັນທີສອງ ຄັນເຮົາບໍ່ໄດ້ບໍລິຈາກ ບໍ່ໄດ້ເຮັດບຸນເຮັດທານນີ້ ກໍຖືວ່າເປັນຂອງໂລກນີ້ແຫຼະ. ເພາະຫຍັງ? ເພາະວ່າຄັນເຮົາຕາຍໄປນີ້ ກໍບໍ່ມີຜູ້ໃດເອົາຊັບເອົາສົມບັດເຫຼົ່ານັ້ນໄປນຳ. ຈັ່ງຊັ້ນເພິ່ນຈຶ່ງຖືວ່າເຮົາຫາມານີ້ ມັນເກີດໃນໂລກນີ້ ກໍຖິ້ມໄວ້ໃນໂລກນີ້. ເພິ່ນກໍເລີຍຖືວ່າອັນນີ້ບໍ່ເປັນສາລະເດ້ ເພາະວ່າມັນບໍ່ສາມາດນຳຕິດໂຕໄປໄດ້ເດ້. ທີນີ້ເພິ່ນວ່າ ເພິ່ນເຂົ້າໃຈໂດຍຄວາມຖືກຕ້ອງວ່າ ເພິ່ນຖືເອົາຊັບສົມບັດອັນສາມາດນຳຕິດໂຕໄປໄດ້ ໃນທີ່ທຸກຫົນທຸກແຫ່ງ ໃນທີ່ທຸກສະຖານ ໃນການທຸກເມື່ອ. ເພາະຫຍັງ? ເພາະວ່າອັນທານທີ່ເຮົາໃຫ້ແລ້ວ ເຮົາເສຍສະຫຼະແບ່ງປັນໄປແລ້ວນັ້ນ ແມ່ນໃຫ້ຄົນກໍດີ ໃຫ້ສັດກໍດີ ຫຼືຖວາຍກັບພະກັບເນນກໍດີ ໃນສ່ວນເຫຼົ່ານັ້ນນີ້ ກໍຖືວ່າອັນເຮົານຳຊັບອັນນັ້ນໄປ ຕິດໂຕເຮົາໄປໃນພົບໜ້າ. ເພິ່ນປຽບສະເໝືອນກັບວ່າ ອັນໄຟກຳລັງໄໝ້ບ້ານຢູ່ ໄຟໄໝ້ບ້ານຢູ່ນີ້ ຂອງອັນໃດທີ່ເຮົາຖືອອກໄປໄດ້ ນຳອອກໄປໄດ້ນັ້ນແຫຼະ ກໍຊິເປັນຂອງເຮົາ. ອັນໃດທີ່ເອົາອອກບໍ່ໄດ້ນັ້ນ ກໍເປັນຂອງໄຟໄປແລ້ວ. ບັດທີນີ້ ການທີ່ເຮົາຢູ່ໃນໂລກນີ້ ເຮົາຢູ່ຊົ່ວຄາວ ບໍ່ໄດ້ຢູ່ຕະຫຼອດ. ຈັ່ງໃດຈັ່ງໃດເຮົາກໍຕ້ອງຈາກໂລກນີ້ໄປ. ຮ່າງກາຍນີ້ເຮົາກໍໄດ້ຈາກໂລກນີ້ນະ ຄືຕອນປະຕິສົນທິກໍມີຮູບມີນາມເກີດຂຶ້ນ ກໍມີຮູບປະກາຍນາມປະກາຍນີ້ແຫຼະເກີດຂຶ້ນໃນໂລກນີ້. ບັດທີນີ້ ອັນຊັບສົມບັດທັງຫຼາຍທັງປວງນັ້ນນີ້ ກໍເກີດຂຶ້ນໃນໂລກນີ້ ເຮົາກໍບໍ່ໄດ້ເອົາມາແຕ່ຊາດກ່ອນ. ອັນບໍ່ເຊື່ອກໍໄປເບິ່ງເດັກນ້ອຍເກີດມານັ້ນ ເອົາອີ່ຫຍັງໃສ່ມືມາບໍ່? ບໍ່ມີ. ມືເປົ່າໆນີ້ແຫຼະ ເງິນບາດໜຶ່ງສະຫຼຶງໜຶ່ງກໍບໍ່ມີ ເຂັມເຫຼັ້ມດຽວກໍບໍ່ມີ ມາແຕ່ໂຕ ເສື້ອຜ້າກໍບໍ່ມີດອກ. ບັດທີນີ້ ອັນທີ່ໄດ້ມາທັງໝົດນັ້ນ ມາຫາເອົາໃນໂລກນີ້ ມີໃນໂລກນີ້ ມີໜ້ອຍມີຫຼາຍກະຊື່ວ່າມີນັ້ນແຫຼະ. ອັນສ່ວນອັນພໍ່ແມ່ກະດີ ລູກເມຍກະດີ ຫຼືວ່າສາມີພັນລະຍາ ລູກຫຼານເຫຼນທັງຫຼາຍທັງປວງນີ້ ກໍມາພໍ້ກັນໃນໂລກນີ້ແຫຼະນະ. ບັດທີນີ້ທັງຫຼາຍທັງປວງນີ້ ອັນເມື່ອເກີດຂຶ້ນໃນໂລກນີ້ ເຮົາກໍຖິ້ມໄວ້ໃນໂລກນີ້. ອັນທີ່ເວົ້ານີ້ກໍຄືວ່າ ອັນສົມບັດອັນໃດກໍຕາມ ສົມບັດຄືຮ່າງກາຍຂອງເຮົານີ້ ທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງຂອງເຮົາ ເປັນເຮົາ ເປັນຕົວຕົນຂອງເຮົານີ້ແຫຼະ. ບັດທີນີ້ເຮົາກໍຕ້ອງຖິ້ມມັນໄວ້ໃນໂລກນີ້ ເພາະວ່າມັນເກີດໃນໂລກນີ້ເດ້ ມັນຂອງໂລກນີ້. ອັນເງິນທອງເຂົ້າຂອງຕ່າງໆ ທີ່ເຮົາມີຢູ່ນັ້ນນະ ທີ່ວ່າເປັນຂອງເຮົານັ້ນກໍເປັນຢູ່ ແຕ່ວ່າເປັນຊົ່ວເຮົາມີຊີວິດນີ້ຢູ່ເດ້. ຄັນເຮົາຕາຍແລ້ວນີ້ ເຮົາກໍຖິ້ມມັນໃນໂລກນີ້ ເຮົາເອົາໄປນຳບໍ່? ບໍ່ໄດ້ເອົາໄປນຳ. ຄັນວ່າເປັນຂອງເຮົາ ເນື່ອງດ້ວຍກັບຕົວຕົນຂອງເຮົານະ ເປັນຂອງຕົວຕົນຂອງເຮົານີ້ ອັນເຮົາເປັນຫຍັງຈັ່ງບໍ່ເອົາໄປນຳ? ແມ່ນແທ້ຮ່າງກາຍນີ້ກໍບໍ່ເອົາໄປ ແລ້ວກໍຖິ້ມໄວ້ໃນໂລກນີ້ໝົດເລີຍ. ຊັບສົມບັດເຂົ້າຂອງເງິນທອງຂອງເຮົາ ແມ່ນບໍ່? ກໍແມ່ນຢູ່ ແມ່ນໂດຍສົມມຸດໃຊ້ໃນໂລກນີ້. ບັດທີນີ້ ອັນເປັນຫຍັງຈັ່ງບໍ່ເອົາໄປນຳ? ເຈົ້າເຄີຍເຫັນຜູ້ໃດເອົາທີ່ດິນທີ່ນາ ເຂົ້າຂອງເງິນທອງ ຫຼືວ່າລູກຫຼານເຫຼນ ຜົວເມຍ ອັນພໍ່ແມ່ພີ່ນ້ອງອັນໃດນີ້ ໄປນຳບໍ່ໃນຊາດໜ້າ? ກໍບໍ່ມີ. ເຂົາເຈົ້າລືມຊັ້ນບໍ່? ກໍບໍ່ແມ່ນລືມ ເພາະວ່າເຂົາເອົາໄປບໍ່ໄດ້ ມັນເປັນຂອງໂລກນີ້ ມັນເກີດໃນໂລກນີ້ ກໍຖິ້ມໄວ້ໃນໂລກນີ້. ຈັ່ງຊັ້ນເພິ່ນຈັ່ງວ່າ ຄັນແມ່ນໃຫ້ທານນັ້ນນະ ຄັນແມ່ນສະຫຼະແບ່ງປັນນັ້ນນະ ກໍເປັນການຖືເອົາຊັບນະ ເປັນເຫດໃຫ້ນຳຕິດໂຕໄປໄດ້. ຄຳວ່າຕິດໂຕໄປໄດ້ ກໍຄືສະສົມໃນຈິດໃນຂະນະນັ້ນ ເກີດຂຶ້ນດັບໄປ ແລ້ວກໍສະສົມໃນຈິດໃນຂະນະຕໍ່ໆໄປ. ບັດທີນີ້ ຄັນແມ່ນຕາຍ ເພິ່ນວ່າຈຸຕິຈິດເກີດຂຶ້ນ ແລ້ວກໍປະຕິສົນທິ ຄືເກີດໃໝ່ນັ້ນນະ ກຸສົນທີ່ເຮົາເຮັດໄວ້ນັ້ນນະ ຄືທານທີ່ເຮົາໃຫ້ ບໍລິຈາກແບ່ງປັນໃນສ່ວນນັ້ນແຫຼະ ກະເປັນຊັບທີ່ເຮົານຳໄປໄດ້. ສ່ວນຊັບທີ່ເຮົາບໍ່ໄດ້ບໍລິຈາກທານ ແມ່ນເຮົາກິນເຮົາໃຊ້ປັດຈຸບັນ ມັນກະເປັນປະໂຫຍດໃນປັດຈຸບັນ ແຕ່ວ່າເຮົາກະຖິ້ມໄວ້ໃນປັດຈຸບັນນີ້ລະ ໃນໂລກນີ້. ແຕ່ວ່າຄັນເຮົາໃຫ້ທານນັ້ນແລ້ວນີ້ ກະຊິເປັນການຖືເອົາຊັບອັນເປັນເຫດແຫ່ງສົມບັດ ຖືເອົາສົມບັດນັ້ນແຫຼະ ນຳຕິດໂຕໄປໃນທີ່ທຸກຫົນທຸກແຫ່ງ ໃນທີ່ທຸກສານ ໃນການທຸກເມື່ອ. ອັນເພິ່ນຮູ້ຈັ່ງຊີ້ແລ້ວ ເພິ່ນກະບໍ່ລິດສະຍາ ບໍ່ຕະນີ. ຄຳວ່າບໍ່ຕະນີກໍຄືບໍ່ຕິດຂ້ອງ ເພາະວ່າກໍຄືໃຫ້ເຈົ້າຂອງເອງຫັ້ນແຫຼະ ເຈົ້າຂອງເອງຫັ້ນແຫຼະເອົາໄປນຳນະ. ຈັ່ງຊັ້ນ ບັດທີນີ້ ອັນຄົນອື່ນເຂົາເຈົ້າໄດ້ດີ ຈະເລີນດ້ວຍລາບ ດ້ວຍຍົດ ດ້ວຍສຸກ ດ້ວຍສັນລະເສີນ ເປັນຄົນທີ່ມັ່ງຄັ່ງ ມີໂພຄະ ມີສົມບັດຫຼາຍ ທີ່ເກີດມາທີ່ເຮົາເຫັນນີ້ ອັນໂລກມະນຸດທີ່ເຮົາເຫັນຢູ່ນີ້ ພຸດທະເຈົ້າເພິ່ນຕັດວ່າເປັນທີ່ ເປັນໝ່ອງເບິ່ງບຸນແລະບາບ ຫຼືວ່າຜົນຂອງບຸນແລະບາບ. ແປວ່າຈັ່ງໃດ? ແປວ່າອັນທີ່ເຂົາເຈົ້າໄດ້ດີຈັ່ງຊັ້ນນີ້ ກໍຄືຜົນຂອງກຸສົນທີ່ເຂົາເຮັດໄວ້ໃນຊາດທີ່ແລ້ວ ແລ້ວກໍປະກອບກັບການຕັ້ງຕົນໄວ້ດີໃນຊາດນີ້ ກໍເຂົາເຈົ້າກໍຈັ່ງໄດ້ຈັ່ງຊັ້ນ. ບັດທີນີ້ພວກບໍ່ໄດ້ຈັ່ງຊັ້ນ ແລ້ວກໍຄືບໍ່ໄດ້ສ້າງເຫດ ເຮັດໃຫ້ເປັນຜູ້ທີ່ມີໂພຄະ ມີມັ່ງຄັ່ງ ມີຄວາມມັ່ງຄັ່ງ ມີຊັບ ມີສົມບັດ ຫຼືວ່າຈະເລີນດ້ວຍລາບຍົດສຸກສັນລະເສີນ ເພາະວ່າບໍ່ໄດ້ເຮັດເຫດນັ້ນໄວ້ ມັນກໍບໍ່ໄດ້ຜົນອັນນັ້ນ ອັນກໍເປັນຈັ່ງຊັ້ນ ກໍເລີຍບໍ່ຕ້ອງໄປລິດສະຫຍາຜູ້ອື່ນ ເພາະວ່າເຂົາເຮັດໄວ້ ເຂົາກໍຕ້ອງເປັນຂອງເຂົາ ກໍໂດຍຈັ່ງຊັ້ນຢູ່ແລ້ວ. ບັດທີນີ້ ອັນນີ້ກໍປຽບທຽບກັບຄົນໃນປັດຈຸບັນນີ້ ທີ່ເຮົາເຫັນລາງຄົນເຂົາກໍມີຈິດສັດທາ ກໍບໍລິຈາກທານໃຫ້ສັດບ້າງ ລ້ຽງສັດບ້າງ ໃຫ້ຄົນບ້າງ ບໍລິຈາກບໍ່ຕະໜີຖີ່ໜຽວ ເຮັດບຸນເຮັດທານນັ້ນນີ້ ລາງຄົນເຂົາເຈົ້າກໍຕະໜີຖີ່ໜຽວ ລາງຄົນເຂົາເຈົ້າກໍວ່າຢ່າມາເວົ້າໃຫ້ຟັງເລີຍ ພວກເຮັດບຸນເຮັດກຸສົນນີ້ ບໍ່ເຊື່ອ ຂ້ອຍບໍ່ເຮັດນະ ຫຼືວ່າໄປເຫັນຄົນອື່ນເຮັດກໍຈະຮ້າຍສູນໃຫ້ເຂົາອີກ ຍາດຕິພີ່ນ້ອງເຮັດກໍໄປວ່າໃຫ້ເຂົາ ຈັ່ງຊີ້ກໍມີ ກໍມີຫຼາຍແບບ. ອັນນັ້ນກໍໝາຍຄວາມວ່າຄວາມແຕກຕ່າງກັນນະ ມັນເປັນຈັ່ງຊັ້ນ ແລ້ວກໍໄປເກີດໃນຊາດໜ້າ ມັນກໍຕ່າງກັນ. ລາງຄົນເພິ່ນກໍບໍລິຈາກທານ ເສຍສະຫຼະ ແລ້ວກໍຮັກສາສິນໃນສ່ວນທີ່ເປັນກຸສົນລະສິນ ຫຼືວ່າຟັງທຳຟັງເທດ ຮູ້ສິ່ງທີ່ດີ ສິ່ງທີ່ບໍ່ດີ ເຂົ້າໃຈສະພາບທຳຕາມຄວາມເປັນຈິງ ລະຄາຍການຍຶດໝັ້ນຖືໝັ້ນ ມັນກະມີຫຼາຍລະດັບຫັ້ນນະ. ອັນນີ້ເຮົາກໍໄດ້ເຫັນວ່າໂລກນີ້ແຫຼະເປັນໝ່ອງທີ່ເຫັນບຸນແລະບາບ ແລະກະຜົນຂອງບຸນແລະບາບທີ່ປາກົດໃຫ້ເຮົາເຫັນ. ບັດທີນີ້ເພິ່ນກະ ພະໂສດາບັນເພິ່ນກະບໍ່ຕະໜີເດ້ ເພິ່ນບໍ່ຂີ້ໜຽວ ແລ້ວກະບໍ່ລິດສະຫຍາຜູ້ໃດ ເພິ່ນຮູ້ຕາມຄວາມເປັນຈິງວ່າມີກຳເປັນຂອງຂອງຕົນ ມີກຳເປັນກຳເນີດ ມີກຳເປັນເຜົ່າພັນ ເຮັດບາບເຮັດບຸນໄດ້ຈັ່ງໃດກໍຕ້ອງຮັບບາບເຮັດບຸນຈັ່ງຊັ້ນ ຍົກເວັ້ນບັນລຸຄວາມເປັນພະໂສດາບັນ ແລ້ວກໍພະອະລະຫັນຕາມລຳດັບ ຕາມທີ່ໄດ້ເວົ້າມາແລ້ວນັ້ນນະ. ບັດທີນີ້ ພະໂສດາບັນນີ້ເພິ່ນກໍຊິບໍ່ມີອະຄະຕິ ອະຄະຕິໃນສ່ວນທີ່ລຳອຽງ ລຳອຽງວ່າໂດຍໂທສາຄະຕິ ບໍ່ຊອບ ບໍ່ຊອບກໍລຳອຽງນະ ຮັກກໍລຳອຽງນະ. ບັດທີນີ້ ກົວຢ້ານ ເພາະຢ້ານອຳນາດວາສະໜາຜູ້ນັ້ນຜູ້ນີ້ ເຮົາກໍລຳອຽງນະ ບໍ່ຍຸຕິທຳ ລຳອຽງໄປ ແລ້ວກໍ ຫຼືວ່າຢ້ານ ມື້ກີ້ນີ້ຢ້ານເນາະ ພະຍາຄະຕິ ແລ້ວກໍໂທສາຄະຕິ ໂມຫະຄະຕິ ຫຼືວ່າຫຼົງ ໂມຫະຄະຕິ ຫຼົງ ບໍ່ຮູ້ຕາມຄວາມເປັນຈິງ ກໍອະຄະຕິ. ແຕ່ວ່າພະໂສດາບັນນັ້ນນະ ເພິ່ນລະໄດ້ເບິດແລ້ວນະ ເພິ່ນກໍປິດອະບາຍ. ປະເດັນທີ່ຖາມກໍຄືວ່າ ມີກຳເປັນຂອງຂອງຕົນ ເຮັດຈັ່ງໃດໄດ້ກໍຮັບຈັ່ງຊັ້ນ ແມ່ນບໍ່? ແມ່ນ ພະພຸດທະເຈົ້າເພິ່ນກໍສະແດງໄວ້ຈັ່ງຊັ້ນແຫຼະ ຖືກຕ້ອງ. ແຕ່ວ່າກໍລະນີຊຶ່ງຄັນບັນລຸຄວາມເປັນພະໂສດາບັນຕາມລຳດັບຂຶ້ນໄປຈົນຮອດບັນລຸອະລະຫັນນີ້ ອະກຸສົນລະກຳກໍບໍ່ສາມາດໃຫ້ຜົນກັບເພິ່ນໄດ້ ກໍເປັນອັນວ່າອະໂຫສິກຳກັນໄປນະ ກໍບໍ່ໄດ້ສາມາດທີ່ນຳໄປໃຫ້ຜົນກັບພະອະລິຍະບຸກຄົນທີ່ເພິ່ນດັບຄວາມເຫັນຜິດໄດ້ຕາມລຳດັບນັ້ນ. ແຕ່ວ່າຫາກວ່າຍັງບໍ່ທັນໄດ້ບັນລຸມັກຜົນນີ້ ຍັງເກີດ ແລ້ວກະແກ່ ແລ້ວກະຕາຍ ເກີດແລ້ວຕາຍ ຕາຍແລ້ວເກີດ ເກີດໃນກາມະພູມ 11 ພູມບ້າງ ຫຼືວ່າເກີດໃນເທວະໂລກນະ ສຸຄະຕິພູມ ຫຼືວ່າເກີດເປັນພົມກໍດີ ຮູບປະພົມ ອະຮູບປະພົມກໍດີ ໃນສ່ວນເຫຼົ່ານີ້ກໍເກີດຕາຍ ຕາຍເກີດ ວຽນເກີດ ວຽນຕາຍ ຈັ່ງຊີ້ ເຮັດກຳອີ່ຫຍັງໄວ້ກໍຕ້ອງຮັບຜົນຂອງກຳນັ້ນແຫຼະ ຍັງບໍ່ສາມາດທີ່ເປັນອະໂຫສິກຳໄດ້. ແຕ່ວ່າເປັນອະໂຫສິກຳໄດ້ນັ້ນກໍສະເພາະຜູ້ທີ່ເພິ່ນບັນລຸຄວາມເປັນພະໂສດາບັນຂຶ້ນໄປ ກໍເປັນອະໂຫສິກຳຕາມລຳດັບ. ທີນີ້ອັນວ່າມີເຈົ້າກຳນາຍເວນນັ້ນບໍ່ມີດອກ ເພາະວ່າເຮົານີ້ແຫຼະເປັນເຈົ້າກຳນາຍເວນຂອງເຮົາ ເພາະວ່າເຮົາເຮັດບາບກໍສະສົມທີ່ຈິດຂອງເຮົາ ແລ້ວກໍບາບນັ້ນກໍຊິໃຫ້ຜົນເປັນອະກຸສົນວິບາກ ນຳໄປທຸກຫົນທຸກແຫ່ງ ຕາມໄປໃຫ້ຜົນນັ້ນແຫຼະ. ໃນຄັນແມ່ນກຸສົນລະກໍເປັນກຸສົນວິບາກ ກໍນຳໄປດູແລຄືພີ່ຄືນ້ອງ ຄືຍາດມິດນີ້ແຫຼະ ຄືພໍ່ຄືແມ່ນັ້ນແຫຼະ ນຳໄປດູແລໄປຮັກສານະ ຊ່ອຍອຸປະຖຳບຳລຸງໃຫ້ຈະເລີນດ້ວຍລາບດ້ວຍຍົດດ້ວຍສຸກສັນລະເສີນນະ ກໍມີປັດໄຈສີ່ມັ່ງຄັ່ງບໍລິບູນ ຕາມລຳດັບ ຕາມລຳດັບ ກໍນຳໄປສົ່ງໃນລັກສະນະນັ້ນ. ອັນປຽບທຽບຊື່ໆວ່າເດີ ວ່ານຳໄປສົ່ງ ແຕ່ວ່າອັນກຸສົນທີ່ເຮັດໄວ້ ທີ່ສະສົມໃນຈິດນັ້ນແຫຼະ ກໍຊິລໍໂອກາດຕິດຕາມໄປ ແລ້ວກໍໃຫ້ຜົນໃນທີ່ທຸກສະຖານ ໃນການທຸກເມື່ອ ຈົນກວ່າຊິດັບກິເລດໄດ້ຕາມລຳດັບ ຈົນດັບອະວິຊຊາໄດ້ໝົດແລ້ວ ບັນລຸຄວາມເປັນພະອະລະຫັນ ກໍເຖິງພະນິບພານ ກໍບໍ່ຕ້ອງເກີດຕ້ອງຕາຍອີກ. ອັນນີ້ປະເດັນທີ່ເວົ້າມາກ່ອນໜ້ານີ້ ກໍຄືວ່າໄດ້ເວົ້າເຖິງວ່າ ເປັນຫຍັງຈຶ່ງເກີດເປັນຄົນນີ້ ຈຶ່ງເກີດຍາກ ເກີດໄດ້ຍາກ ເພາະວ່າຄົນທີ່ເກີດເປັນມະນຸດແລ້ວ ຊິກັບມາເກີດເປັນມະນຸດອີກນັ້ນນະ ໜ້ອຍ ໜ້ອຍສ່ຳໃດກໍສ່ຳກັບດິນຢູ່ໃນເລັບພະພຸດທະເຈົ້າ ທີ່ເພິ່ນຫຍິບດິນຂຶ້ນມານັ້ນແຫຼະ ມີເທົ່ານັ້ນແຫຼະ. ສ່ວນນອກນັ້ນກໍຊິໄປອະບາຍທັງໝົດ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ກໍເພາະວ່າໃນຊີວິດປະຈຳວັນຂອງເຮົານີ້ 24 ຊົ່ວໂມງນີ້ ເຮົາເຮັດບຸນຫຼາຍປານໃດ? ຕ້ອງມາຖາມຕົວເອງແລ້ວວ່າເຮົາເຮັດບຸນຫຼາຍປານໃດ? ບັດທີນີ້ຄັນເຮົາຄິດໄປໃນສ່ວນທີ່ເປັນກຸສົນກໍດີ ແລ້ວກໍຄັນເຮົາຄິດໄປໃນສ່ວນທີ່ເປັນ ປັນສະພາບທຳກໍດີ ຢ່າງທີ່ເຮົາຟັງທຳສົນທະນາທຳກັນນັ້ນວ່າ ແຕ່ລະຂະນະນັ້ນນີ້ມັນວ່າງເປົ່າ. ເປັນຫຍັງຈຶ່ງວ່າງເປົ່າ? ໃນຄວາມວ່າງເປົ່ານັ້ນບໍ່ມີເຮົາ, ເພາະມັນບໍ່ມີເຮົາ ມັນກໍວ່າງເປົ່າ, ເພາະວ່າງເປົ່າກໍບໍ່ມີເຮົາ, ບໍ່ມີເຮົາກໍຄືວ່າຄືກັນກັບອາກາດນັ້ນແຫຼະ ບໍ່ມີເຮົາ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ກໍເພາະວ່າມັນເກີດຂຶ້ນແລ້ວມັນກໍດັບ. ອີ່ຫຍັງລະເກີດຂຶ້ນແລ້ວກໍດັບ? ກໍຄືເຫັນເກີດຂຶ້ນແລ້ວກໍດັບ, ດັບໄປແລ້ວມັນກໍບໍ່ເຫຼືອ. ອີ່ຫຍັງເກີດຂຶ້ນແລ້ວກໍດັບ? ນັ້ນກໍຄືນາມະຮູບນັ້ນແຫຼະ, ຄືຈິດ ເຈຕະສິກກັບຮູບນັ້ນແຫຼະ ລວມກັນກໍເກີດຂຶ້ນເຫັນ, ເຫັນແລ້ວກໍດັບ, ພໍດັບແລ້ວກໍບໍ່ເຫຼືອຢູ່. ໄດ້ຍິນ ໄດ້ຍິນເກີດຂຶ້ນ ນາມະຮູບນັ້ນແຫຼະ ເກີດຂຶ້ນແລ້ວກໍດັບ ກໍບໍ່ເຫຼືອຢູ່. ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ແຕ່ລະຂະນະເກີດຂຶ້ນນັ້ນແຫຼະ ກໍດັບໄປ ກໍບໍ່ເຫຼືອຢູ່. ແຕ່ວ່າອັນເຮົາບໍ່ໄດ້ພິຈາລະນາເດ້, ຂະນະທີ່ເຫັນເຮົາກໍບໍ່ໄດ້ພິຈາລະນາ ກໍເຂົ້າໃຈວ່າເປັນເຮົາເຫັນ, ໄດ້ຍິນກໍເປັນເຮົາໄດ້ຍິນ, ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນເຮົາໄດ້ຍິນ. ເປັນຈັ່ງຊີ້ບໍ່? ກໍເປັນ. ຜູ້ໃດລະອັນທີ່ບໍ່ເປັນຈັ່ງຊີ້? ອັນເຫັນກໍເປັນເຮົານັ້ນລະເຫັນ, ໄດ້ຍິນກໍເປັນເຮົານັ້ນລະໄດ້ຍິນ, ຄິດກໍເປັນເຮົານັ້ນລະຄິດ, ກໍເປັນຈັ່ງຊີ້ເບິດມື້ເລີຍ. ກໍເປັນຈັ່ງຊີ້ ອັນກໍເປັນເຮົາແລ້ວ ອັນເຫັນດີເຮົາກໍຕິດໃຈພໍໃຈຢາກໄດ້, ແລ້ວກໍຄັນບໍ່ດີ ບໍ່ດີເຮົາກໍບໍ່ພໍໃຈແລ້ວ ເຮົາກໍຄຽດ ບໍ່ພໍໃຈ ຫງຸດຫງິດ. ອັນພໍໃຈກັບບໍ່ພໍໃຈ ອັນນັ້ນມັນເກີດຂຶ້ນນີ້ ມັນກໍເປັນເຮົາເດ້ ເປັນອັນດຽວກັບເຮົາເດ້. ບັດທີນີ້ ຕາມສະພາບທີ່ເປັນຈິງລະ ຄຳວ່າສະພາບເປັນຈິງນີ້ເພິ່ນເອີ້ນວ່າສະພາບທຳ, ຄວາມຈິງເພິ່ນເອີ້ນວ່າທຳມະ, ທຳມະຄືຄວາມຈິງ. ຄວາມຈິງມັນເປັນຈັ່ງໃດ? ອັນມື້ກີ້ນີ້ ອັນທີ່ເວົ້າເປັນຄວາມຈິງນັ້ນນະ ມັນຈິງໂດຍສົມມຸດ, ພວກເຮົາກໍເຫັນຈິງຈັ່ງຊັ້ນແຫຼະ, ເພິ່ນເອີ້ນວ່າຈິງໂດຍສົມມຸຕິສັດຈະ, ຈິງໂດຍສົມມຸດ. ແຕ່ວ່າຈິງໂດຍຄວາມເປັນຈິງ ທີ່ເພິ່ນວ່າຈິງໂດຍສະພາວະທຳ ຫຼືວ່າເປັນປະລະມັດຖະທຳຫັ້ນນະ, ປະລະມັດຖະທຳກໍດີ ສະພາວະທຳກໍດີນັ້ນ ບໍ່ມີຊື່. ຄວາມເປັນຈິງອັນນັ້ນກໍຄືວ່າແຕ່ລະຂະນະທີ່ເກີດຂຶ້ນນັ້ນ ຄືໄດ້ຍິນ ໄດ້ຍິນທີ່ເວົ້າຢູ່ນີ້ ໄດ້ຍິນທາງຫູເກີດຂຶ້ນ ໄດ້ຍິນມັນຢູ່ຈັ່ງຊັ້ນຕະຫຼອດໄປບໍ່? ກໍບໍ່ຢູ່. ມັນເປັນຫຍັງເປັນຈັ່ງຊັ້ນ? ເພາະວ່າມັນເກີດຂຶ້ນແລ້ວ ມັນກໍດັບໄປ, ແຕ່ວ່າເຮົາກໍເຂົ້າໃຈວ່າ ໂອ້ ຂ້ອຍໄດ້ຍິນເດ້ນີ້ ມັນກໍຍັງຢູ່ເດ້ນີ້, ມື້ກີ້ນີ້ ກ່ອນໜ້ານີ້ເຈົ້າເວົ້າ ຂ້ອຍກໍຍັງຈຳໄດ້ຢູ່, ມັນຊິດັບໄປໃສ? ເຮົາເຂົ້າໃຈຈັ່ງຊີ້. ນັ້ນກໍໝາຍຄວາມວ່າມັນຍັງທ່ຽງຢູ່, ມັນຍັງເປັນອັດຕາໂຕຕົນທີ່ເຮົາຮູ້ ເຮົາໄດ້ຍິນຢູ່, ແຕ່ໂດຍຄວາມເປັນຈິງນັ້ນນີ້ ໄດ້ຍິນເກີດຂຶ້ນແລ້ວມັນກໍດັບ, ເພາະມັນເກີດຂະນະຈິດດຽວ. ດັບໄປແລ້ວນີ້ ເຮົາຈັ່ງສາມາດຊິໄດ້ຍິນອີກ, ໄດ້ຍິນອີກ ເກີດຂຶ້ນມັນກໍດັບອີກ, ດັບໄປແລ້ວໄດ້ຍິນອີກ ມັນກໍເກີດຂຶ້ນ ມັນກໍດັບອີກ. ແລ້ວມັນມີເຮົາບໍ່? ມີນາມະຮູບບໍ່ໃນຫັ້ນນະ? ມັນເບິດໄປແລ້ວນີ້ ມັນບໍ່ມີແລ້ວ, ມັນຈາງປາງໄປແລ້ວ ຄືອັນລົມນີ້ ຄືອາກາດນີ້ ມັນບໍ່ມີເຮົາຢູ່ໃນຫັ້ນເດ້. ນາມະຮູບມັນດັບໄປແລ້ວ ມັນບໍ່ເຫຼືອແລ້ວ ມັນບໍ່ມີແລ້ວ, ມັນຊິເປັນເຮົາໄດ້ຈັ່ງໃດ? ມັນກໍບໍ່ມີ. ອັນເຫັນກໍຄືກັນ, ເຫັນກໍເກີດຂຶ້ນແລ້ວກໍດັບໄປ, ມັນຊິຢູ່ຈັ່ງຊັ້ນຕະຫຼອດໄປກໍບໍ່ໄດ້. ເຈົ້າວ່າເຈົ້າເຫັນ ເຈົ້າຢາກໃຫ້ມັນເຫັນຈັ່ງຊັ້ນຕະຫຼອດໄປກໍບໍ່ໄດ້, ບັງຄັບໃຫ້ມັນເປັນຈັ່ງຊັ້ນບໍ່ໄດ້, ຢາກຈັ່ງໃດມັນກໍບໍ່ເປັນຈັ່ງຊັ້ນ. ແຕ່ວ່າມັນເກີດຂຶ້ນມັນກໍດັບໄປ. ໄດ້ຍິນຄືກັນ, ໄດ້ກິ່ນ ຫຼືວ່າເຮົາຮູ້ລົດທາງລີ້ນກໍຄືກັນ, ຖືກຕ້ອງສຳຜັດ ເຢັນຮ້ອນອ່ອນແຂງ ຫຼືວ່າສິ່ງມາກະທົບກາຍ ເກີດຂຶ້ນແລ້ວມັນກໍດັບ. ໃຈເຮົາຄິດ ຄິດເລື່ອງນັ້ນເລື່ອງນີ້ ເກີດຂຶ້ນແລ້ວມັນກໍດັບ. ກໍໝາຍຄວາມວ່າແຕ່ລະທາງທີ່ເກີດຂຶ້ນນັ້ນນະ ເກີດຂຶ້ນແລ້ວມັນກໍດັບ, ດັບແລ້ວມັນກໍບໍ່ເຫຼືອຢູ່, ມັນກໍມີແຕ່ຄວາມວ່າງເປົ່າ. ເປັນຈັ່ງຊີ້ສູ່ຄົນເລີຍເບິດມື້ນີ້. ບັດທີນີ້ ອັນເຮົາຮູ້ຕາມຄວາມເປັນຈິງວ່າມັນເກີດຂຶ້ນແລ້ວກໍດັບ ໃນແຕ່ລະທາງມີແຕ່ຄວາມວ່າງເປົ່າ ບໍ່ມີເຮົາ, ເປັນສະພາວະທຳທີ່ເປັນຈັ່ງຊັ້ນອີ່ຫຼີ. ບັດທີນີ້ ອັນເຮົາຟັງແຕ່ຊື່ເດ້ນີ້ ເຮົາຊິເຂົ້າໃຈໄດ້ຈັ່ງໃດ? ແຕ່ວ່າມັນເກີດຂຶ້ນແຕ່ລະເທື່ອນີ້ ເຮົາພິຈາລະນາບໍ່? ເພິ່ນວ່າປະຕິບັດບໍ່? ປະຕິບັດຄືປະຕິປັດຕິ ໝາຍຄວາມວ່າສິ່ງໃດຄືນາມະຮູບມັນປາກົດເກີດຂຶ້ນໃນແຕ່ລະທາງ ແຕ່ລະຂະນະ ແຕ່ລະສະເພາະທາງນັ້ນ ສະເພາະທາງນັ້ນນີ້ ມັນດັບໄປແລ້ວບໍ່ເຫຼືອຢູ່ນີ້ ເຮົາໄດ້ພິຈາລະນາບໍ່ລະ? ພິຈາລະນາວ່າມັນເກີດຂຶ້ນແລ້ວກໍດັບ ບໍ່ມີເຮົາບໍ່? ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດໃນແຕ່ລະມື້ ແຕ່ລະມື້ນີ້ ມັນມີເຮົາບໍ່? ຄັນເຮົາບໍ່ເຂົ້າໃຈສະພາບທຳ ຄືສະພາບຄວາມເປັນຈິງອັນນັ້ນວ່າເປັນຈັ່ງຊັ້ນນີ້ ກໍເປັນວ່າເຮົາຍັງເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ພໍໃຈ ບໍ່ພໍໃຈ ດີໃຈ ເສຍໃຈ ຫຍັງກໍແລ້ວແຕ່ທີ່ເກີດຂຶ້ນນະ ເປັນເຮົາໝົດ. ບັດນີ້ເຮົາກໍເຮັດບາບເຮັດບຸນດ້ວຍຄວາມເປັນເຮົາ ຢາກໃຫ້ມັນເປັນຈັ່ງຊີ້ ເປັນຈັ່ງຊັ້ນ ຢາກໃຫ້ມັນເປັນໄປຕາມໃຈເຮົາ ຢາກໃຫ້ມັນໄດ້ຕາມທີ່ເຮົາຕ້ອງການ ບໍ່ໄດ້ຕາມທີ່ຕ້ອງການ ເຮົາກໍຄຽດ ເຮົາກໍທຳລາຍບຽດບຽນເຂົາ ອັນນັ້ນກໍເປັນກຸສົນລະກຳ. ອະກຸສົນລະກຳ ໃນສ່ວນທີ່ເຮັດບາບກໍເປັນອະກຸສົນລະກຳ ໃນສ່ວນທີ່ເຮັດບຸນກໍເປັນກຸສົນລະກຳ. ກຸສົນລະກຳ ອະກຸສົນລະກຳ ອັນນັ້ນນະ ມັນກໍຊິນຳໄປສູ່ຕອນເຮົາຕາຍນີ້ ຈຸຕິຈິດເກີດຂຶ້ນດັບໄປ ກໍປະຕິສົນທິດ້ວຍກຸສົນວິບາກ ຫຼືອະກຸສົນວິບາກນັ້ນນະ ກໍນຳໄປໃຫ້ເກີດອີກ. ອະກຸສົນກໍນຳ ອະກຸສົນວິບາກກໍນຳໄປສູ່ເຮັດໃຫ້ເຮົາໄປເກີດໃນອະບາຍ ເກີດເປັນສັດນະລົກ ເປັນເປດ ເປັນອະສຸລະກາຍ. ສ່ວນກຸສົນວິບາກນັ້ນກໍຊິນຳໄປເກີດ ເມື່ອເກີດເປັນມະນຸດ ໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ. ບັດທີນີ້ປະເດັນມີຢູ່ວ່າ ອັນແຕ່ລະມື້ນີ້ ກຸສົນມັນເກີດກັບຈິດເຮົາ ຫຼາຍປານໃດ. ສະພາບທຳທີ່ເຮົາພິຈາລະນາ ທີ່ເຮົາຟັງທຳມານັ້ນ ບັດທີນີ້ ໃນເມື່ອມັນເກີດຂຶ້ນອີ່ຫຼີ ເພິ່ນວ່າປະຕິປັດຕິ ຄືວ່າເກີດສະເພາະແຕ່ລະທາງໃຫ້ເຮົາຮູ້ໄດ້ນັ້ນນະ ເຮົາພິຈາລະນາບໍ່ວ່າມັນເກີດແລ້ວກໍດັບ ບໍ່ມີເຮົາ ພິຈາລະນາຫຼາຍປານໃດ? ເບິດມື້ນີ້ 24 ຊົ່ວໂມງນີ້ ເອົາ 24 ຊົ່ວໂມງກໍນອນຫຼັບຊະ ເອົາ ຕີໃຫ້ວ່ານອນຫຼັບ 12 ຊົ່ວໂມງ ແຕ່ມັນກໍເປັນໄປບໍ່ໄດ້ດອກ. ເອົາເປັນວ່າຕີໃຫ້ເຕັມໆ 12 ຊົ່ວໂມງນະ ເຮົາບໍ່ນອນ 12 ຊົ່ວໂມງ ເອົາ ນອນ 12 ຊົ່ວໂມງກໍແລ້ວກັນ. 12 ຊົ່ວໂມງອັນທີ່ເຮົາບໍ່ນອນນັ້ນນະ ເຮົາໄດ້ພິຈາລະນາເຫັນສະພາບທຳຕາມຄວາມເປັນຈິງບໍ່ ວ່າມັນເປັນທຳມະບໍ່ມີເຮົາ? ອັນນີ້ປະເດັນໜຶ່ງ. ອີກປະການໜຶ່ງກໍຄືວ່າ ແຕ່ລະມື້ນີ້ເຮົາເຮັດບຸນກັບບາບນີ້ ອັນໃດຫຼາຍກວ່າກັນ? ວ່າອະກຸສົນເກີດຂຶ້ນກັບຈິດເຮົານີ້ຫຼາຍຫຼືວ່າໜ້ອຍ? ໂລພະເກີດຂຶ້ນ ເມື່ອໂລພະເກີດຂຶ້ນ ຄືຄວາມຕິດຂ້ອງເກີດຂຶ້ນ ຢາກໄດ້ນັ້ນຢາກໄດ້ນີ້ ໃນສິ່ງທີ່ເປັນທີ່ໜ້າພໍໃຈ ໜ້າຍິນດີ ພວກຮູບ ສຽງ ກິ່ນ ລົດ ໂຜດຖັບພະ ໃນສ່ວນເຫຼົ່ານັ້ນນີ້ ມັນເກີດຂຶ້ນແລ້ວນີ້ ເຮົາມີຄວາມຕິດຂ້ອງຫຼາຍບໍ່? ກັບອັນມັນບໍ່ເປັນໄປຕາມນັ້ນນີ້ ເຮົາກໍບໍ່ພໍໃຈນະ ໂທສະເກີດ ກໍມີໂມຫະເກີດຮ່ວມດ້ວຍນີ້ ເມື່ອເກີດຂຶ້ນແລ້ວກໍເປັນເຮົາທັງນັ້ນນະ ໂລພະກໍເປັນເຮົາ ເຮົາຢາກໄດ້ກໍເປັນເຮົາຢາກໄດ້ ໂທສະບໍ່ພໍໃຈ ເຮົາກໍພໍໃຈ ເພາະວ່າມີໂມຫະເກີດນຳນີ້ ອັນນີ້ມັນເກີດຂຶ້ນມານີ້ ເປັນເຮົາທັງເບິດນີ້ ຖ້າເຮົາເຮັດຕາມນັ້ນນີ້ ໂລພະໂທສະທີ່ມັນເກີດຂຶ້ນໂດຍຄວາມເປັນເຮົາ ແລ້ວເຮົາເຮັດທັງ ເຮັດປະຕິບັດທາງກາຍກໍດີ ທາງຄຳພູດທີ່ເຮົາເວົ້າອອກໄປກໍດີນີ້ ເປັນໄປໃນສ່ວນອະກຸສົນນັ້ນນະ ແຕ່ລະມື້ນີ້ມັນຫຼາຍບໍ່? ບັດທີໃນສ່ວນກຸສົນລະ? ໃນສ່ວນກຸສົນຄືອັນຄວາມບໍ່ຕິດຂ້ອງ ເພິ່ນວ່າອະໂລພະເຈຕະສິກເກີດຂຶ້ນ ເຮົາສາມາດສະຫຼະແບ່ງປັນໃຫ້ບຸກຄົນນັ້ນ ໃຫ້ເຂົາໄດ້ຮັບຄວາມສຸກ ຫຼືມີຄວາມເມດຕາກະລຸນາກັບສັດກັບບຸກຄົນນັ້ນນີ້ນີ້ ມັນເກີດຫຼາຍບໍ່ລະ ມື້ໜຶ່ງມື້ໜຶ່ງ? ອັນຈັ່ງຊີ້ນີ້ ເຮົາກໍມາວັດເບິ່ງວ່າ ແຕ່ລະມື້ອະກຸສົນມັນສະສົມໃນຈິດເຮົາຫຼາຍ ຫຼືວ່າອະກຸສົນສະສົມໄດ້ຫຼາຍກວ່າກຸສົນ ຫຼືວ່າກຸສົນມັນເກີດສະສົມທີ່ຈິດຂອງເຮົານີ້ ແຕ່ລະມື້ນີ້ມັນຫຼາຍກວ່າອະກຸສົນ. ເຮົາມາຊັ່ງເບິ່ງຈັ່ງຊີ້ ກໍໝາຍຄວາມວ່າເຮົາມາປຽບທຽບເບິ່ງຈັ່ງຊີ້ແລ້ວ ອັນໃດມັນມີຫຼາຍກວ່າກັນ? ປາກົດວ່າຄັນແມ່ນກຸສົນມັນມີຫຼາຍ ນັ້ນແຫຼະເຈົ້າ ຄັນອັນຈຸຕິຈິດເກີດຂຶ້ນ ສິ້ນສຸດຄວາມເປັນບຸກຄົນນີ້ໃນຊາດນີ້ແລ້ວນັ້ນນີ້ ກຸສົນວິບາກມັນກໍຊິນຳໄປສູ່ການປະຕິສົນທິ ໄດ້ມາເກີດເປັນຄົນນະ ຫຼືໄປເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ. ແຕ່ວ່າຄັນອະກຸສົນສະສົມໄວ້ຫຼາຍລະ ມັນກໍຊິໄປລໍຢູ່ປາກຄອກ ປາກຄອກກໍໝາຍຄວາມວ່າກ່ອນເຮົາຊິຕາຍ ມາຈໍຢູ່ໝ່ອງນັ້ນນະ ພໍຈໍໝ່ອງນັ້ນປຸບ ຈຸຕິຈິດເກີດຂຶ້ນດັບໄປ ກໍປະຕິສົນທິດ້ວຍອະກຸສົນວິບາກ ກໍນຳໄປສູ່ອະບາຍ. ເຈົ້າກຳນາຍເວນໝ່ອງໃດຊິພາເຈົ້າໄປ? ບໍ່ມີ. ໄປເກີດໃນອະບາຍ ເກີດເປັນສັດນະລົກ ເກີດເປັນສັດຕິລະສານ ເປັນເປດ ເປັນອະສຸລະກາຍ ອັນເຈົ້າກຳນາຍເວນຢູ່ໃສຊິນຳເຈົ້າໄປ? ມີແຕ່ກຸສົນວິບາກ ໂທດທີ ມີຕັ້ງແຕ່ອັນອະກຸສົນວິບາກທີ່ເຈົ້າເຮັດໄວ້ ແລ້ວມັນຊິນຳເຈົ້າໄປ ຈະມາເກີດໃນອະບາຍລຽບຮ້ອຍແລ້ວ ມາເກີດເປັນຄົນ. ຜູ້ໃດຊິນຳເຈົ້າມາ? ກໍອະກຸສົນ ແລ້ວກໍກຸສົນວິບາກເຮັດໃຫ້ເຈົ້າເກີດເປັນຄົນ. ພໍເກີດເປັນຄົນແລ້ວ ອັນເຈົ້າອັນອາຍຸບໍ່ຍືນກໍດີ ແລ້ວກໍໃນສ່ວນທີ່ວ່າອັນໂລກໄພໄຂ້ເຈັບບຽດບຽນຫຼາຍກໍດີ ເພາະນັ້ນກໍຄືທຳລາຍສັດ ບຽດບຽນສັດ ຂ້າສັດ ຕັດຊີວິດນັ້ນນີ້ ມັນກໍຊິນຳໃຫ້ຜົນ. ຜູ້ໃດລະຊິມານຳອັນໃຫ້ຜົນກັບເຈົ້າ? ເຈົ້າກຳນາຍເວນຢູ່ໃສມີ? ເຈົ້ານັ້ນແຫຼະເປັນເຈົ້າກຳນາຍເວນ. ຄັນເຮັດອະກຸສົນແລ້ວ ອະກຸສົນນັ້ນແຫຼະ ມັນກໍຊິນຳໃຫ້ຜົນຕະຫຼອດນະ. ໃນສ່ວນກຸສົນກໍນຳໃຫ້ຜົນຕະຫຼອດຄືກັນ ແຕ່ວ່ານຳໃຫ້ຜົນໃນສ່ວນທີ່ດີ. ອັນນີ້ຈັ່ງຊັ້ນ ອັນທີ່ທ່ານນາງທອງເສງເພິ່ນເວົ້າອັນວ່າ ອັນການທີ່ມາເກີດເປັນມະນຸດນີ້ ມັນເກີດໄດ້ຍາກ ອັນນັ້ນກໍສອດຄ່ອງກັນກັບພະພຸດທະເຈົ້າເພິ່ນຕັດໄວ້ວ່າ ການທີ່ມະນຸດເກີດມາເປັນມະນຸດແລ້ວນີ້ ເມື່ອສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ ຄືວ່າຕາຍໄປນັ້ນ ຊິມາເກີດເປັນຄົນອີກ ມັນຍາກ ມັນຍາກຈັ່ງຊີ້ແຫຼະ ກໍເປັນສະພາບທີ່ເຮົາເຫັນໃນປັດຈຸບັນ. ບັດທີນີ້ ອັນການທີ່ເຮົາມີອາຍຸຍືນຍາວມາຮອດຊຸມື້ນີ້ ມັນກໍຍາກຄືກັນເດ້. ເພາະຫຍັງ? ເພາະວ່າເຫດແຫ່ງການຕາຍນີ້ມັນຫຼາຍນະ ໂລກໄພໄຂ້ເຈັບກໍຫຼາຍ ເຫດການຕ່າງໆກໍຫຼາຍ ຮັກສາຮ່າງກາຍໃຫ້ມັນຢູ່ກັບຈິດໃຈໄດ້ຕະຫຼອດນີ້ ມັນກໍຍາກ. ກິນເຂົ້າຫຼາຍກໍເຮັດໃຫ້ຕາຍໄດ້ ກິນໜ້ອຍກໍເຮັດໃຫ້ຕາຍໄດ້ ຫາຍໃຈເຂົ້າໄປ ຫັນໃຈເຂົ້າໄປ ແລ້ວກໍບໍ່ຫັນໃຈອອກກໍຕາຍ ຫັນໃຈອອກແລ້ວບໍ່ຫັນໃຈເຂົ້າກໍຕາຍ. ເຫດຕາຍນີ້ເບິດມື້ເບິດເວັນນະ ມີຕະຫຼອດ ໄປໃສກໍມີແຕ່ເຫດ. ແຕ່ວ່າອັນເຮົາກໍສາມາດອັນມີອາຍຸຍືນຍາວມາຮອດຊຸມື້ນີ້ໄດ້ນະ ອັນນີ້ກໍເປັນສິ່ງທີ່ຍາກຄືກັນ. ເພາະຫຍັງ? ເພາະລາງຄົນກໍຕາຍຕັ້ງແຕ່ຢູ່ໃນທ້ອງກໍມີ ລາງຄົນກໍອອກລູກມາ ລູກກໍຕາຍກໍມີ ຫຼືແມ່ກໍຕາຍກໍມີ ຫຼືວ່າເປັນເດັກນ້ອຍຕາຍກໍມີ ເປັນໄວລຸ້ນຕາຍກໍມີນະ ໃຫຍ່ຂຶ້ນມາ ເລີຍໄວລຸ້ນມາຕາຍກໍມີ ມີແຕ່ຕາຍກັບຕາຍເດ້. ບັດທີນີ້ ອັນຊົ່ວທີ່ມີອາຍຸມາຮອດຊຸມື້ນີ້ກໍ ໂອ້ຍ ມັນກໍຍາກ. ອັນນີ້ເພິ່ນຈຶ່ງວ່າ ການມີຊີວິດຮອດໃນປັດຈຸບັນນີ້ ຍືນຍາວມານີ້ ເປັນສິ່ງທີ່ຍາກ. ອັນນີ້ຍາກສອງຢ່າງເດີ ການເກີດເປັນມະນຸດເນີ້ຍກໍຍາກ ການມີຊີວິດຍືນຍາວນີ້ກໍຍາກ. ບັດທີນີ້ການເກີດຂຶ້ນຂອງພະພຸດທະເຈົ້ານີ້ກໍຍາກ. ເປັນຫຍັງຈັ່ງຍາກ? ກໍເພາະວ່າພະພຸດທະເຈົ້ານີ້ເພິ່ນບຳເພັນບາລະມີຍາວນານ, ບາລະມີ 30 ທັດນີ້ ຊິເປັນທານະບາລະມີ, ສີລະບາລະມີ, ເນກຂຳມະບາລະມີກໍດີ, ປັນຍາບາລະມີກໍດີ, ວິລິຍະບາລະມີກໍດີ, ຂັນຕິບາລະມີກໍດີ, ສັດຈະບາລະມີກໍດີ, ອະທິຖານະບາລະມີກໍດີ, ເມດຕາບາລະມີ ຫຼື ອຸເບກຂາບາລະມີກໍດີ 10 ປະເພດນີ້ນະ ເພິ່ນບຳເພັນດົນ ດົນເດ້. ບັດທີນີ້ບຳເພັນເນຍເປັນບາລະມີລະດັບທຳມະດາເດ້. ບັດທີນີ້ລະດັບກາງເພິ່ນເອີ້ນວ່າອຸປະບາລະມີອີກ 10 ບາລະມີນີ້ແຫຼະ ແຕ່ວ່າເຂັ້ມຂຸ້ນຂຶ້ນໄປອີກ. ບັດນີ້ໃນສ່ວນປະລະມັດຖະບາລະມີນັ້ນກໍສູງສຸດເລີຍ ເປັນການໃຫ້ທານ ການບໍລິຈາກທານຂອງພະໂພທິສັດນັ້ນນະ ເພິ່ນກະໃຫ້ທານບໍລິຈາກປະເພດທີ່ເຮົາເຫັນແລ້ວນີ້ກະອັດສະຈັນຢູ່ເດ້. ການເພິ່ນວ່າມະຫາບໍລິຈາກທານນີ້ ມະຫາບໍລິຈາກທານນີ້ກະມີຢູ່ຫ້າປະເພດດ້ວຍກັນ. ເພິ່ນໃຫ້ທານອີ່ຫຍັງແດ່? ໃຫ້ທານອະໄວຍະວະ ອະໄວຍະວະຮ່າງກາຍຂອງເພິ່ນນີ້ໃຫ້ທານ. ໃຫ້ທານອີ່ຫຍັງອີກ? ໃຫ້ທານຊັບສົມບັດທີ່ເພິ່ນມີຢູ່. ເພິ່ນເກີດແຕ່ລະພົບແຕ່ລະຊາດ ເພິ່ນກະໃຫ້ທານ ຄືທານະບາລະມີ. ໃຫ້ທານລູກ ໝູ່ເຈົ້າໃຫ້ທານໄດ້ບໍ່? ໃຫ້ທານລູກຮັກນີ້ ຮັກກວ່າເຮົາອີກເດ້ລູກ ເຮົາໃຫ້ທານໄດ້ບໍ່? ໃຫ້ທານອັນເມຍ ໃຫ້ທານພັນລະຍານີ້ ອັນນີ້ກໍເປັນການໃຫ້ທານທີ່ ໂອ້ຍ ຜູ້ໃດຊິໃຫ້ໄດ້ເນາະ ກໍຮັກສຸດຊີວິດແຫຼະ. ແຕ່ວ່າເພິ່ນກໍຕັດຄວາມຮັກອັນນັ້ນ ເພິ່ນກໍໃຫ້ໄດ້. ບັດນີ້ສຸດທ້າຍອັນທີຫ້ານີ້ ເພິ່ນໃຫ້ທານຊີວິດເພິ່ນເດ້ ຊີວິດເພິ່ນກໍສາມາດໃຫ້ທານໄດ້ ກໍໃຫ້ທານອີ່ຫຼີນະ. ໃນສ່ວນອັນບໍລິຈາກຫ້າປະເພດນີ້ ຄັນເປັນທານະບາລະມີນີ້ ກໍເປັນການບໍລິຈາກທຳມະດາ. ໃນສ່ວນການບໍລິຈາກເຂົ້າຂອງເງິນທອງທັງຫຼາຍນີ້ ກໍເປັນການໃຫ້ທານໃນຂັ້ນຂອງທານະບາລະມີ ແຕ່ວ່າເປັນທານທີ່ປະກອບດ້ວຍປັນຍາ ຮູ້ວ່າໂລພະເຈຕະສິກເກີດຂຶ້ນ ກໍສະຫຼະແບ່ງປັນສິ່ງເຫຼົ່ານັ້ນໃຫ້ບຸກຄົນອື່ນສັດອື່ນໄດ້ ນີ້ກໍເປັນລະດັບທຳມະດາ ເພິ່ນວ່າທານະບາລະມີ. ໃນສ່ວນທີ່ບໍລິຈາກອະໄວຍະວະໄດ້ນີ້ ກໍເປັນອຸປະບາລະມີເດ້ ບາລະມີລະດັບສູງຂຶ້ນມາອີກໃນລະດັບກາງ. ບັດນີ້ໃຫ້ທານລູກທານເມຍ ຫຼືກໍໃຫ້ທານໂຕເອງໄດ້ນີ້ ໃຫ້ທານຊີວິດເຈົ້າຂອງນີ້ ກໍເປັນການໃຫ້ທານອັນສູງເດ້. ອັນນີ້ແຫຼະ ພະພຸດທະເຈົ້າເວົ້າເຖິງທານະບາລະມີໃຫ້ຟັງຊື່ໆນີ້ ໃນການບຳເພັນບາລະມີ 10 ປະການ ແລ້ວກໍສາມລະດັບ ລະດັບຕົ້ນ ລະດັບກາງ ລະດັບສູງສຸດນີ້ ເພິ່ນເອີ້ນວ່າບາລະມີ 30 ທັດ ທັດຕະ ແປວ່າ 10 ນະ ບາລະມີ 30 ນະ 30 ຢ່າງກໍຄື 10 ນັ້ນແຫຼະ 10 ໃນສາມເທົ່າ ເປັນສາມເທົ່າ 10 ໃນທຳມະດາ ແລ້ວກໍ 10 ເທົ່າໃນລະດັບກາງ ແລ້ວກໍໃນລະດັບສູງສຸດ ກໍເລີຍເປັນ 30 ເພິ່ນວ່າບາລະມີ 30 ທັດ. ບັດທີນີ້ພະພຸດທະເຈົ້ານະ ເພິ່ນບຳເພັນບາລະມີໜ້ອຍຫຼາຍປານໃດ? ພະພຸດທະເຈົ້າຜູ້ທີ່ເປັນປັນຍາທິກະ ໝາຍຄວາມວ່າເພິ່ນຍິ່ງດ້ວຍປັນຍາ ຄືວ່າມີປັນຍາອັນຄົມກ້າສູງສຸດນີ້ນະ ໂດຍປັນຍາຂອງເພິ່ນນີ້ນະ ໃຊ້ເວລາບຳເພັນບາລະມີນັ້ນ 4 ອະສົງໄຂແສນກັບເດ້ ບໍ່ແມ່ນໜ້ອຍໆເດ້. ຫຼັງຈາກໄດ້ຮັບພຸດທະພະຍາກອນແລ້ວນະ ອັນກ່ອນທີ່ເພິ່ນໄດ້ຮັບພຸດທະພະຍາກອນນັ້ນນີ້ ເພິ່ນສາມາດທີ່ບັນລຸຄວາມເປັນພະອະລະຫັນໄດ້ເດ້. ບາລະມີເພິ່ນກໍສົມຄວນທີ່ບັນລຸອະລະຫັນໄດ້ ແຕ່ວ່າເພິ່ນກໍບໍ່ປະສົງທີ່ບັນລຸອະລະຫັນ ກໍມີສັນທະ ມີຄວາມພໍໃຈວ່າຢາກຊິເປັນພະພຸດທະເຈົ້າ ປະສົງທີ່ເປັນພະພຸດທະເຈົ້າ. ຈາກນັ້ນລະເພິ່ນຕັ້ງຄວາມປາດຖະໜາມາ ກໍນັບມາເລື້ອຍໆ. ຜູ້ທີ່ເປັນປັນຍາທິກະ ທີ່ເປັນພະໂພທິສັດນັ້ນນະ ເປັນປັນຍາທິກະຜູ້ຍິ່ງຍວດດ້ວຍປັນຍານັ້ນນະ ໃຊ້ໄລຍະເວລາຕັ້ງ 4 ອະສົງໄຂແສນກັບເດ້ ບໍ່ແມ່ນໜ້ອຍໆເດ້. ບັດນີ້ຜູ້ທີ່ເປັນສັດທາທິກະລະ ຜູ້ຍິ່ງດ້ວຍສັດທານັ້ນກະບຳເພັນບາລະມີຂຶ້ນໄປເປັນສອງເທົ່າເດ້ ເປັນ 8 ອະສົງໄຂແສນກັບເດ້. ຄັນຜູ້ອັນຍິ່ງດ້ວຍຄວາມພຽນລະ ຄວາມພຽນວິລິຍາທິກະນີ້ກໍຕ້ອງຂຶ້ນໄປອີກເທົ່າໜຶ່ງ ເປັນ 16 ອະສົງໄຂແສນກັບເດ້ ຈັ່ງສາມາດທີ່ບັນລຸຄວາມເປັນພະສຳມາສຳພຸດທະເຈົ້າໄດ້ ຈັ່ງທີ່ຕັດສະຮູ້ເປັນພະພຸດທະເຈົ້າໄດ້. ດັ່ງຊັ້ນນະ ການເກີດຂຶ້ນຂອງພະພຸດທະເຈົ້າ ຫຼືວ່າມາຕັດສະຮູ້ຂອງພະພຸດທະເຈົ້ານັ້ນນະ ໂອ້ຍ ເປັນສິ່ງທີ່ຍາກຍິ່ງເດີ ຊົ່ວຊິອຸບັດຂຶ້ນມາພະອົງໜຶ່ງຕັດສະຮູ້ໄດ້ນັ້ນນະ. ແຕ່ວ່າໃນການທີ່ເກີດຂຶ້ນຂອງພະພຸດທະເຈົ້ານັ້ນນະ ຊິຍາກປານໃດກໍຕາມ ແຕ່ວ່າເພິ່ນກໍບຳເພັນບາລະມີ ແລ້ວກໍນຳມາສູ່ການຕັດສະຮູ້ແລ້ວ. ບັດທີນີ້ ເມື່ອເປັນຈັ່ງຊັ້ນແລ້ວນີ້ ເພິ່ນກໍສະແດງທຳໂດຍພະມະຫາກະລຸນາ ເຫັນວ່າສັດທັງຫຼາຍເປັນໄປຕາມອຳນາດຄວາມທຸກໃນວັດຕະ. ຄຳວ່າທຸກໃນວັດຕະກໍຄືເກີດ ແກ່ ແລ້ວກໍຕາຍ, ຕາຍແລ້ວກໍເກີດອີກ, ເກີດແລ້ວກໍແກ່ ແລ້ວກໍຕາຍອີກ, ຕາຍແລ້ວກໍເກີດອີກ, ເກີດແລ້ວກໍແກ່ ແລ້ວກໍຕາຍອີກ. ຕາຍໃນພົບແຕ່ລະພົບ ກໍຄືວ່າໃນກາມະພົບ, ກາມະພົບກໍ ຄັນເປັນທຸກຄະຕິ ຄືວ່າທີ່ໄປເກີດອັນເປັນທຸກນັ້ນ ກໍເກີດເປັນສັດນະລົກ, ເກີດເປັນສັດຕິລະສານ, ເກີດເປັນເປດ, ເກີດເປັນອະສຸລະກາຍ. ຄັນມາເກີດໃນສຸຄະຕິ ກໍເກີດເປັນມະນຸດ ແລ້ວກໍເກີດເປັນເທວະດາໃນຫົກຊັ້ນ, ຊັ້ນໃດຊັ້ນໜຶ່ງ, ລວມແລ້ວກໍເປັນກາມະພູມ 11 ນະ. ເກີດແລ້ວກໍຕາຍ, ຕາຍແລ້ວເກີດ ກໍວົນຢູ່ນີ້ນະ, ໂດຍກຸສົນວິບາກ, ໂດຍອະກຸສົນວິບາກ ກໍຊິວົນໝູນມີຕີແຫຼກກັນຢູ່ນີ້ແຫຼະ. ບັດທີນີ້ ຄັນເພິ່ນໄປບຳເພັນຊານ ບັນລຸ ຮູບປະຊານ ເພິ່ນກໍຈະໄປເກີດເປັນຮູບປະພົມໃນ 16 ຊັ້ນ ຊັ້ນໃດຊັ້ນໜຶ່ງ ຫຼືບຳເພັນອະຮູບປະຊານ ກໍໄປເກີດເປັນອະຮູບປະພົມໃນຫົກຊັ້ນ ຊັ້ນໃດ ໂທດທີ ໄປເກີດເປັນອະຮູບປະພົມໃນສີ່ຊັ້ນ ຊັ້ນໃດຊັ້ນໜຶ່ງ ພໍເກີດແລ້ວກໍຕາຍ ຕາຍແລ້ວກໍເກີດອີກ ວົນວຽນຢູ່ຈັ່ງຊີ້. ພະພຸດທະເຈົ້າເພິ່ນເຫັນວ່າສັດທັງຫຼາຍນີ້ ທັງເທວະດາ ແລະ ມະນຸດນີ້ ກໍຕົກໄປຢູ່ອຳນາດແຫ່ງທຸກໃນວັດຕະ ກໍໝາຍຄວາມວ່າທຸກແຫ່ງຄວາມເກີດ ຄວາມແກ່ ແລະ ຄວາມຕາຍ ກໍວົນວຽນໃນນີ້ ໃນກາມະພູມ ຮູບປະພູມ ອະຮູບປະພູມ ອັນຕາມທີ່ໄດ້ເວົ້າມາເມື່ອກີ້ນີ້ ວົນຢູ່ຈັ່ງຊີ້ ບໍ່ສາມາດພົ້ນຈາກທຸກໄປໄດ້ ແລ້ວກໍມາເກີດເປັນຄົນຈັ່ງຊີ້ ກໍຮ້ອນ ຮ້ອນໂດຍໄຟເຜົາໃຈ ກໍຄືໄຟໂລພະເກີດຂຶ້ນກໍເຜົາໃຈ ໂທສະເກີດຂຶ້ນກໍເຜົາໃຈ ໂມຫະເກີດຂຶ້ນກໍເຜົາໃຈ ກໍວົນຢູ່ຈັ່ງຊີ້ແຕ່ລະມື້. ອັນເພິ່ນວ່າກິເລດ ກິເລດກໍຄືຄວາມເສົ້າໝອງຂອງຈິດ ກໍໄດ້ແກ່ຄວາມຕິດຂ້ອງຕ້ອງການຢາກໄດ້ ຄືໂລພະ ແລ້ວກໍບໍ່ໄດ້ຕາມນັ້ນກໍໂທສະເກີດ ໂລພະກັບໂທສະເກີດນັ້ນກໍມີໂມຫະ ຄືຄວາມບໍ່ຮູ້ເກີດປະສົມຢູ່ນຳ ເພິ່ນເອີ້ນວ່າເປັນຄວາມເສົ້າໝອງຂອງຈິດ ເອີ້ນວ່າເປັນກິເລດ. ບາດທີນີ້ ອັນຄວາມເສົ້າໝອງຂອງຈິດນີ້ຄືກິເລດນັ້ນນະ ຄັນມີຫຼາຍກໍທຸກຫຼາຍ ມີໜ້ອຍກໍທຸກໜ້ອຍ ຄັນບໍ່ມີກິເລດເລີຍກໍບໍ່ທຸກ. ພະພຸດທະເຈົ້າເພິ່ນເຫັນຈັ່ງຊີ້ ເພິ່ນກໍເຫັນວ່າສັດທັງຫຼາຍນີ້ ກໍເປັນໄປໂດຍອຳນາດຂອງຄວາມເກີດ ຄວາມແກ່ ແລະ ຄວາມຕາຍ ແລະ ກໍຄວາມທຸກ ຄືຖືກໄຟໂລພະ ໂທສະ ໂມຫະເຜົາໃນຊີວິດປະຈຳວັນເປັນຈັ່ງຊີ້. ເພິ່ນດ້ວຍພະມະຫາກະລຸນາ ໝາຍຄວາມວ່າພະອົງປາດຖະໜາໃຫ້ສັດທັງຫຼາຍທັງປວງນີ້ ທັງເທວະດາ ແລະ ມະນຸດທັງຫຼາຍນີ້ ພົ້ນຈາກທຸກແຫ່ງໄຟຄືກິເລດໃນປັດຈຸບັນນຳ ແລ້ວກະເມື່ອໄຟຄືກິເລດນັ້ນດັບແລ້ວ ກໍບໍ່ຕ້ອງໄປເກີດ ແລະ ແກ່ຕາຍ ເກີດ ຫຼື ແກ່ ຫຼື ຕາຍໃນວັດຕະ ກໍຄືໝູນກັນຢູ່ໃນກາມະພົບ ຮູບປະພົບ ອະຮູບປະພົບນີ້. ຄັນແມ່ນດັບເຫດແຫ່ງທຸກ ຄືດັບອະວິຊຊາກັບດັບຕັນຫານັ້ນໄດ້ນັ້ນນະ ພືດເຊື້ອແຫ່ງການເກີດ ພືດເຊື້ອແຫ່ງຄວາມແກ່ຄວາມຕາຍນັ້ນກໍບໍ່ມີແລ້ວ ດັບແລ້ວ ກໍສ່ຳກັນກັບເຮົາເອົາອັນຜົນໄມ້ ອັນທາງໃນມັນນະ ມະເລັດມັນນະ ເຮົາໄປເຜົາລຽບຮ້ອຍແລ້ວ ມີແຕ່ຂີ້ເຖົ່າ ຫວ່ານໄປໃນອາກາດ ມັນກໍຫາຍໄປແລ້ວ ກໍບໍ່ເກີດອີກ. ຈັ່ງຊັ້ນ ພະພຸດທະເຈົ້າເພິ່ນກໍຈຶ່ງສະແດງທຳໂປດນະ. ການສະແດງທຳຂອງພະພຸດທະເຈົ້ານັ້ນກໍເປັນສິ່ງທີ່ຍາກ. ເພາະຫຍັງ? ເພາະວ່າການເກີດຂຶ້ນຂອງພະພຸດທະເຈົ້າກໍຍາກຢູ່ແລ້ວ ແລ້ວກໍສະແດງທຳນັ້ນກໍຍາກຄືກັນ. ອັນຍາກທັງຫຼາຍທັງປວງຕາມທີ່ໄດ້ເວົ້າມາແລ້ວນີ້ ຄືການເກີດຂຶ້ນຂອງພະພຸດທະເຈົ້າກໍດີ, ການສະແດງທຳກໍດີ, ການທີ່ເຮົາໄດ້ເກີດເປັນມະນຸດກໍດີ ແລະ ການທີ່ມີຊີວິດຍືນຍາວມາຮອດຊຸມື້ນີ້ກໍດີ, ຍາກປານໃດເຮົາກໍເປັນລາບອັນປະເສີດຂອງພວກເຮົາແລ້ວ, ເພາະວ່າພວກເຮົາກໍໄດ້ປະສົບພົບເຫັນໃນສິ່ງສີ່ປະການນີ້ແລ້ວ ເປັນລາບອັນຍິ່ງໃຫຍ່ຂອງເຮົາແລ້ວ. ອັນພະພຸດທະເຈົ້ານັ້ນແມ່ນເພິ່ນປະລິນິບພານໄປແລ້ວກໍແມ່ນຢູ່, ແຕ່ວ່າພະທຳມະວິໄນທີ່ພະພຸດທະເຈົ້າເພິ່ນສະແດງໄວ້ນັ້ນແຫຼະ, ພະພຸດທະເຈົ້າເພິ່ນຕັດວ່າ ອັນເປັນສາດສະດາແທນເຮົາໃນການທີ່ເຮົາລ່ວງໄປແລ້ວ, ຄືໃນການທີ່ເຮົາປະລິນິບພານແລ້ວ. ທຳວິໄນອັນໃດທີ່ເຮົາກ່າວໄວ້ດີແລ້ວ, ອັນນັ້ນລະຊິເປັນສາດສະດາຂອງພວກເທີແທນເຮົາ. ກໍໝາຍຄວາມວ່າຊຸມື້ນີ້ພະທຳວິໄນພະພຸດທະເຈົ້າເພິ່ນສະແດງໄວ້ນັ້ນ ກໍຍັງບໍລິສຸດບໍລິບູນຢູ່. ຈັ່ງຊັ້ນພະພຸດທະເຈົ້າເພິ່ນກໍຍັງພະຊົນຢູ່, ພວກເຮົາກໍໄດ້ເຂົ້າເຝົ້າເພິ່ນຢູ່. ຄັນເຮົາຊິຢາກເຂົ້າເຝົ້າເດີ. ບັດທີນີ້ ອັນຜູ້ໃດເຂົ້າເຝົ້າເພິ່ນກໍຄືຟັງພະທຳ, ພິຈາລະນາໄຕ່ຕອງທຳມະ, ເອີ້ນວ່າໂຍນິໂສມະນະສິການ, ຄືໄຕ່ຕອງໃຫ້ເຫັນຈິງວ່າເປັນທຳມະຈັ່ງໃດ, ຄວາມເຂົ້າໃຈເກີດຂຶ້ນນັ້ນແຫຼະ. ຜູ້ໃດເຫັນທຳ ຄືເຫັນສະພາບທຳຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ບໍ່ມີເຮົາ, ມີຕັ້ງແຕ່ສະພາບທີ່ວ່າງເປົ່າ, ເພາະເກີດແລ້ວກໍດັບ, ມີແຕ່ຄວາມເປັນຈິງຈັ່ງຊີ້, ມີແຕ່ຄວາມເປັນທຳມະຈັ່ງຊີ້, ແຕ່ລະຂະນະ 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 ໃນແຕ່ລະຄົນນັ້ນກໍເປັນຈັ່ງຊີ້ທັງໝົດ. ຄັນເຮົາເຫັນທຳ, ຄຳວ່າເຫັນໝາຍຄວາມວ່າຄັນເຮົາເຂົ້າໃຈ, ຄຳວ່າເຫັນໝາຍຄວາມວ່າເຂົ້າໃຈນະ, ເຂົ້າໃຈ ເຫັນໂດຍຕາໃນ, ຕາໃນກໍຄືປັນຍາ, ຄືຄວາມເຂົ້າໃຈນັ້ນແຫຼະ. ເຫັນຈັ່ງຊັ້ນ, ເຫັນວ່າແຕ່ລະຂະນະນັ້ນນະ ບໍ່ມີເຮົາດອກ, ມີຕັ້ງແຕ່ທຳມະຈັ່ງຊັ້ນ, ຄືກັນໝົດສູ່ຄົນ. ແລ້ວກໍແຕ່ລະຂະນະ, ຂະນະທີ່ເຮົາເຫັນເກີດຂຶ້ນແລ້ວກໍດັບກໍບໍ່ມີເຮົາ, ຂະນະທີ່ໄດ້ຍິນເກີດຂຶ້ນດັບແລ້ວກໍບໍ່ມີເຮົາ, ຂະນະທີ່ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດເກີດຂຶ້ນແລ້ວກໍດັບ, ມີແຕ່ຄວາມວ່າງເປົ່າ ບໍ່ມີເຮົາ. ເມື່ອມັນບໍ່ມີແລ້ວນີ້ ມັນຊິເປັນເຮົາກໍບໍ່ໄດ້, ເປັນບຸກຄົນນັ້ນບຸກຄົນນີ້ກໍບໍ່ໄດ້, ເພາະວ່າການເຫັນກໍຄືນາມະຮູບແຫຼະ ເກີດຂຶ້ນ ມາລວມກັນເກີດຂຶ້ນແລ້ວກໍດັບ, ດັບແລ້ວກໍບໍ່ເຫຼືອຢູ່, ບໍ່ເຫຼືອຢູ່, ບໍ່ເຫຼືອຢູ່. ຄັນເຮົາເຂົ້າໃຈວ່າແຕ່ລະຂະນະນີ້ ໂຕເຮົານີ້ນະ ບໍ່ແມ່ນໂຕເຮົາດອກ, ແຕ່ວ່າເປັນທຳມະນະ, ບໍ່ແມ່ນຂອງເຮົາດອກ, ເປັນທຳມະ ແລ້ວບໍ່ແມ່ນຕົວຕົນຂອງເຮົາ, ແຕ່ວ່າເປັນທຳມະ ຄືຄວາມຈິງຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ແຕ່ລະຂະນະ. ຄັນເຮົາເຂົ້າໃຈຈັ່ງຊີ້ ເພິ່ນວ່າເຫັນທຳ, ຄັນເຫັນທຳກໍໄດ້ຊື່ວ່າໄດ້ເຫັນພະພຸດທະເຈົ້າເດ້, ໄດ້ເຂົ້າເຝົ້າພະພຸດທະເຈົ້າ. ບັດທີນີ້ ອັນທີ່ເວົ້າມາທັງໝົດນີ້ ກໍຄືສິ່ງທີ່ຍາກ, ຍາກອີ່ຫຼີ, ແ ແຕ່ວ່າສິ່ງທີ່ຍາກອີ່ຫຼີ ທັງສີ່ຢ່າງຕາມທີ່ໄດ້ເວົ້າມາແລ້ວນີ້ ເຮົາກໍໄດ້ແລ້ວ ເປັນລາບອັນປະເສີດຂອງເຮົາແລ້ວ. ກໍມີຢູ່ຢ່າງດຽວເທົ່ານັ້ນແຫຼະ ວ່າເຮົາຟັງທຳແລ້ວ ເຮົາກໍໄດ້ພິຈາລະນາໄຕ່ຕອງໃຫ້ເກີດຄວາມເຂົ້າໃຈ ໄດ້ເຫັນພະພຸດທະເຈົ້າ ເອົາຄວາມເຂົ້າໃຈເກີດຂຶ້ນນັ້ນນະ ຄືປັນຍານັ້ນນະ ຮູ້ວ່າແຕ່ລະຂະນະນັ້ນນະບໍ່ມີເຮົາ ເພາະວ່າເກີດ ແກ່ ແລ້ວກໍຕາຍ ຫຼືວ່າເກີດດັບທຸກໆຂະນະ ທັງຂະນະທີ່ເຫັນ ຂະນະທີ່ໄດ້ຍິນກໍດີ ຂະນະທີ່ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍດີ ມັນບໍ່ມີເຮົາ. ອັນນີ້ເມື່ອເກີດຂຶ້ນແລ້ວ ເຮົາກໍດັບຄວາມບໍ່ຮູ້ ຄວາມບໍ່ຮູ້ເພິ່ນເອີ້ນວ່າເປັນທຸກຂະສະມຸໄທ ກໍຄືອະວິຊຊາ ຫຼື ໂມຫະນັ້ນແຫຼະເກີດຂຶ້ນ. ຄັນເຮົາຮູ້ວ່າບໍ່ມີເຮົາແຕ່ລະຂະນະ ເຮົາກໍດັບເຫດແຫ່ງທຸກນັ້ນ. ຄວາມເຂົ້າໃຈເກີດຂຶ້ນ ກໍດັບຄວາມບໍ່ເຂົ້າໃຈ ດັບຄວາມຍຶດໝັ້ນຖືໝັ້ນຕາມລຳດັບ ຕາມລຳດັບ ຕາມລຳດັບ ຈົນດັບອະວິຊຊາ ຄືໂມຫະໄດ້ໝົດກ້ຽງເລີຍ. ພືດເຊື້ອມັນດັບແລ້ວ ເຮົາກໍບໍ່ຕ້ອງເກີດ ແລ້ວກໍບໍ່ຕ້ອງແກ່ ບໍ່ຕ້ອງຕາຍອີກ. ອັນນີ້ກໍເປັນສິ່ງທີ່ຍາກ ແລ້ວກໍພວກເຮົາກໍໄດ້ພໍ້ ໄດ້ພົບ ໄດ້ເຫັນແລ້ວ. ອັນທີ່ມີຢ່າງດຽວ ເຮົາຟັງແລ້ວ ເຮົາພິຈາລະນາໄຕ່ຕອງ ພິຈາລະນາໄຕ່ຕອງ ແລ້ວກໍໃຫ້ເກີດຄວາມເຂົ້າໃຈ. ອັນນີ້ເພິ່ນເອີ້ນວ່າເປັນມັກ. ຄຳວ່າມັກແປວ່າທາງ ແລ້ວກໍເຕີມຊື່ເຂົ້າໄປອີກວ່າເປັນສຳມາມັກ. ສຳມາມັກກໍທາງທີ່ຖືກຕ້ອງ ຫຼືວ່າເປັນສຳມາທິດຖິ ເປັນຄວາມເຫັນທີ່ຖືກຕ້ອງ ຫຼືວ່າເປັນປັນຍາ ປັນຍາເຈຕະສິກ ກໍຄືສະພາບຮູ້ທົ່ວ ທົ່ວທັງທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ. ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ໃນແຕ່ລະທາງ ແຕ່ລະຂະນະນັ້ນນີ້ ລ້ວນແຕ່ບໍ່ມີເຮົາທັງສິ້ນ ມີແຕ່ທຳມະຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ອັນນີ້ເພິ່ນເອີ້ນວ່າທາງຖືກ. ທາງຖືກກໍຄືນຳໄປສູ່ການອັນດັບເຫດແຫ່ງທຸກ ດັບຄວາມບໍ່ຮູ້ນັ້ນແຫຼະ. ຄືຮູ້ເກີດຂຶ້ນ ຄວາມບໍ່ຮູ້ກໍດັບໄປ ດັບໄປຕາມລຳດັບ. ຄືກັນກັບໄຟ ຫຼື ແສງສະຫວ່າງມັນເກີດຂຶ້ນນັ້ນແຫຼະ ຄວາມມືດກໍເບິດໄປ ເບິດໄປ. ພະອາທິດຂຶ້ນຍາມມື້ເຊົ້າ ຂຶ້ນມາແລ້ວ ຄວາມມືດຂອງໂລກກໍໝົດໄປກ້ຽງເລີຍ. ບໍ່ມີຜູ້ໃດໄປເຮັດອີ່ຫຍັງ ແຕ່ວ່າຈິດຂອງຄວາມເຂົ້າໃຈກໍດັບຄວາມບໍ່ເຂົ້າໃຈ ຄວາມສົງໄສເບິດໄປດ້ວຍຄວາມເຂົ້າໃຈທີ່ຖືກຕ້ອງ. ແສງສະຫວ່າງຄືປັນຍາເກີດຂຶ້ນ ກໍດັບອະວິຊຊາໃຫ້ໝົດໄປ ໝົດໄປ ໝົດໄປ. ອັນນີ້ກໍນຳໄປສູ່ອີ່ຫຍັງ? ໄປສູ່ການດັບ. ດັບອີ່ຫຍັງ? ດັບພືດເຊື້ອຂອງການເກີດ ດັບກຳນັ້ນແຫຼະ. ຈົນຮູ້ວ່າກາຍນີ້ເປັນທຳມະ ເປັນຂອງເຮົາດອກ. ໂສດາປັດຕິມັກຄະຍານເກີດຂຶ້ນ ກໍໝາຍຄວາມວ່າ ປັນຍາດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້ ບັນລຸຄວາມເປັນພະໂສດາບັນນັ້ນແຫຼະ ຈັ່ງດັບພືດເຊື້ອແຫ່ງການໄປເກີດໃນອະບາຍ ໝາຍຄວາມວ່າປິດອະບາຍໄດ້ ແຕ່ກໍຍັງເກີດຢູ່ເດ້ ຍັງເກີດ ແຕ່ວ່າເກີດໃນສຸຄະຕິນະ ເກີດໃນສຸຄະຕິ. ບັດທີນີ້ຄວາມເຂົ້າໃຈເກີດຕາມລຳດັບ ອັນນີ້ເປັນມັກເປັນທາງນຳໄປສູ່ການດັບອະວິຊຊາ ອັນເປັນຕົ້ນຕໍແຫ່ງຄວາມເກີດ ຄວາມແກ່ ຄວາມຕາຍໄດ້ໝົດສິ້ນ. ອັນນັ້ນກໍໄດ້ຊື່ວ່າ ອັນບັນລຸຄວາມເປັນພະອະລະຫັນ ຄືດັບກິເລດທັງປວງ. ອະລະຫັນແປວ່າໄກຈາກກິເລດ ໄກຈາກກິເລດກໍເພາະວ່າດັບກິເລດແລ້ວ. ກິເລດກັບຜູ້ທີ່ບັນລຸແລ້ວນັ້ນກໍບໍ່ຢູ່ນຳກັນແລ້ວນະ ແຍກຂາດຈາກກັນແລ້ວ ກໍບໍ່ຕ້ອງເກີດ ແລ້ວກໍບໍ່ຕ້ອງຕາຍອີກ. ອັນນີ້ເປັນແນວທາງທີ່ປະເສີດທີ່ສຸດທີ່ພະພຸດທະເຈົ້າເພິ່ນປະທານໄວ້ວ່າ ຄັນສັດທັງຫຼາຍ ເທວະດາ ແລະ ມະນຸດທັງຫຼາຍເຂົ້າໃຈຈັ່ງຊີ້ໄດ້ນັ້ນ ກໍຄືຊິນຳໄປໃຫ້ພົ້ນຈາກທຸກໃນວັດຕະ. ອັນນີ້ເປັນພະມະຫາກະລຸນາ ໝາຍຄວາມວ່າ ສັດທັງຫຼາຍ ທັງເທວະດາ ແລະ ມະນຸດທັງຫຼາຍນີ້ ເປັນໄປໃນທຸກຂອງຄວາມເກີດ ຄວາມແກ່ ຄວາມຕາຍ. ພະອົງເຫັນຈັ່ງຊີ້ແລ້ວ ພະອົງກໍປາດຖະໜາໃຫ້ພົ້ນຈາກຄວາມທຸກອັນນັ້ນ ກໍຊົງສະແດງທຳ ໂດຍການບຳເພັນບາລະມີສີ່ອະສົງໄຂແສນກັບຕາມລຳດັບ ຈົນເພິ່ນບັນລຸແລ້ວ ເພິ່ນກໍນຳສັດທັງຫຼາຍອອກຈາກທຸກ. ແຕ່ວ່າເພິ່ນເປົ່າຫົວແລ້ວກໍຊິບັນລຸທຳເດ້ ເພິ່ນສະແດງທຳ ສະແດງທາງໃຫ້ວ່າທາງນີ້ເປັນທາງຕົງຕໍ່ການດັບທຸກ ການດຳເນີນໄປຕາມທາງດັບທຸກນີ້ ເຈົ້າຕ້ອງຟັງ ແລ້ວພິຈາລະນາໄຕ່ຕອງໃຫ້ເກີດຄວາມເຂົ້າໃຈ. ເມື່ອເຂົ້າໃຈແລ້ວ ເຈົ້າກໍຕ້ອງດັບຄວາມບໍ່ຮູ້ນັ້ນໃຫ້ຕາມລຳດັບ ຕາມລຳດັບ ຈົນດັບຄວາມບໍ່ຮູ້ຄືອະວິຊຊານັ້ນໃຫ້ຈົນໝົດສິ້ນ ເຈົ້າຈຶ່ງໄດ້ພົ້ນທຸກໄດ້. ພະພຸດທະເຈົ້າເພິ່ນເປັນຜູ້ບອກທາງເທົ່ານັ້ນ ໃນສ່ວນທີ່ດຳເນີນໄປຕາມມັກຕາມທາງນັ້ນ ກໍເປັນກິດຂອງໝູ່ເຈົ້າ ທີ່ຕ້ອງໃຊ້ຄວາມພຽນ ແລະ ກໍຄວາມອົດທົນ ພິຈາລະນາໄຕຮ່ຕອງໃນພະທຳຄຳສັ່ງສອນທີ່ເປັນຈິງນັ້ນລະ ໄປສູ່ການຮູ້ແຈ້ງ ແລະ ເຫັນຈິງ. ເພິ່ນເອີ້ນວ່າປະຕິເວທະ ປະຕິເວທະຄືການຮູ້ແຈ້ງແທງຕະຫຼອດວ່າແຕ່ລະຂະນະບໍ່ມີເຮົາ ຕາມລຳດັບ ຕາມລຳດັບ. ບັດທີນີ້ ອັນນີ້ເຮົາເວົ້າເລື່ອງການເກີດຂຶ້ນໄດ້ຍາກຂອງສີ່ຢ່າງ ພວກເຮົາກໍໄດ້ແລ້ວ ລຽບຮ້ອຍແລ້ວ. ບັດທີນີ້ ອັນປະເດັນທີ່ເຮົາຄຸຍກັນວ່າ ພະອິນກັບເທວະດານັ້ນນະ ເພິ່ນສົງໄສ ເພິ່ນຕັ້ງບັນຫາຂຶ້ນມາ ຕັ້ງບັນຫາຂຶ້ນມາຢູ່ຊັ້ນປະຊຸມກັນຢູ່ຊັ້ນດາວະດຶງ. ແລ້ວບັດທີນີ້ ອັນໄປເຝົ້າພະອິນເດ້. ແຕ່ກ່ອນນັ້ນເພິ່ນກໍສົງໄສກັນ ເທວະດາທັງຫຼາຍເພິ່ນສົງໄສ ເພິ່ນກໍຖາມກັນວ່າ ໂອ້ ອັນການໃຫ້ອີ່ຫຍັງນໍ ຈຶ່ງເປັນການໃຫ້ທີ່ປະເສີດ? ລົດອີ່ຫຍັງນໍ ຈຶ່ງຊິເປັນລົດທີ່ປະເສີດທີ່ສຸດ? ແລ້ວກະຄວາມຍິນດີໃນອີ່ຫຍັງ ງນໍ ຈຶ່ງຊິເປັນຄວາມຍິນດີທີ່ປະເສີດສຸດ? ເພິ່ນກໍຖາມກັນໄປນະຄັບ ເທວະດາເພິ່ນປະຊຸມກັນ ແລ້ວກໍພາກັນຖາມກັນໄປ ວົນວຽນຢູ່ນີ້ ບໍ່ມີຜູ້ໃດຕອບໄດ້ ໃຊ້ເວລາຕັ້ງ 12 ປີເດ້. ບັດທີນີ້ເພິ່ນກໍເລີຍ ເຮັດຈັ່ງໃດເນາະ ເອົາ ເຮົາໄປເຝົ້າທ້າວສັກກະກໍແລ້ວກັນ. ທ້າວສັກກະນັ້ນເພິ່ນເປັນຜູ້ສະຫຼາດຫຼາຍ ເພິ່ນເປັນບັນດິດ ເພິ່ນຄືຊິຕອບເຮົາໄດ້ ເພິ່ນກໍເລີຍພາກັນແຫ່ກັນໄປເດ້ ໄປຊຸມນຸມຢູ່ຊັ້ນດາວະດຶງ ໄປຖາມພະອິນ. ພະອິນບອກວ່າ ໂອ້ ອັນນີ້ເປັນຄຳຖາມທີ່ຕອບຍາກວ່າ ລຶກເຊິ່ງ ເຮົາກໍບໍ່ຮູ້ຄືກັນນັ້ນແຫຼະ. ເອົາຊີ້ແລ້ວກັນ ຜູ້ທີ່ຮູ້ມີຢູ່ຜູ້ດຽວ ມີພະພຸດທະເຈົ້າເທົ່ານັ້ນແຫຼະ. ຕອນນີ້ເພິ່ນປະທັບຢູ່ໃສ? ບັດທີນີ້ເທວະດາບອກວ່າ ໂອ້ ພະພຸດທະເຈົ້າເພິ່ນປະທັບຢູ່ພະວິຫານເຊຕະວັນຕົວະ ຕອນນີ້. ຖ້າວ່າຊັ້ນພວກເຮົາກໍໄປເຝົ້າພະອົງ. ກໍເລີຍພາກັນມາຍາມກາງຄືນເດ້. ທຳມະດາເທວະດານີ້ເພິ່ນຊິມາເຝົ້າພະພຸດທະເຈົ້າຕອນກາງຄືນເດ້ ຕອນເດິກສະຫງັດແລ້ວ ມາເຝົ້າພຸດທະເຈົ້າ ໂດຍລັດສະໝີຂອງເທວະດາ ຂອງພະອິນເພິ່ນມານັ້ນ ທ້າວສັກກະຄືພະອິນນະ ກັບເທວະດາທັງຫຼາຍເປັນບໍລິວານມາເຕັມພະເຊຕະວັນ. ພະເຊຕະວັນນັ້ນບໍ່ໄດ້ເປີດໄຟຟ້ານະ ເພາະວ່າຕອນນັ້ນກໍບໍ່ມີໄຟຟ້າເດ້. ເພິ່ນສ່ວນມາກເພິ່ນກໍຊິໃຊ້ປະທີບຄືທຽນນະ ແຕ່ວ່າຕອນເດິກແລ້ວນີ້ເພິ່ນກໍດັບທຽນ ດັບປະທີບທັງໝົດແລ້ວລະ. ດ້ວຍລັດສະໝີຂອງເທວະດານັ້ນ ພະວິຫານເຊຕະວັນກໍສະຫວ່າງ ຂາວນວນໄປເບິດນັ້ນແຫຼະ. ພະພຸດທະເຈົ້າເພິ່ນກໍຕັດຖາມວ່າ ມາອີ່ຫຍັງນໍ ມະຫາບໍພິດ? ພະອິນເພິ່ນກໍກາບທູນເລື່ອງທັງໝົດນະ ວ່າເທວະດາສົງໄສຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ກໍເລີຍມາກາບທູນພະພຸດທະເຈົ້າ. ພະພຸດທະເຈົ້າເພິ່ນກໍຕັດວ່າ ມະຫາບໍພິດມາຖືກທາງແລ້ວ. ອາດຕະມານີ້ບຳເພັນບາລະມີສີ່ອະສົງໄຂແສນກັບ ແລ້ວກໍໄດ້ໃຫ້ ເພິ່ນເອີ້ນວ່າມະຫາບໍລິຈາກທານ ໝາຍຄວາມວ່າໃຫ້ທານອັນໃຫຍ່ຫຼວງຫ້າປະການ ຄືໃຫ້ທານອະໄວຍະວະກໍດີ ໃຫ້ທານຊັບສົມບັດກໍດີ ໃຫ້ທານລູກກໍດີ ໃຫ້ທານເມຍກໍດີ ແລະ ໃຫ້ທານຊີວິດເຈົ້າຂອງກໍດີ ນີ້ກໍເພື່ອຊິບຳເພັນບາລະມີນັ້ນແຫຼະ ເພື່ອຕັດສະຮູ້ ແລ້ວກໍເພື່ອຊິຕອບບັນຫາ ແລ້ວກໍເພື່ອຊິສະແດງທຳແກ່ຄົນທັງຫຼາຍ ຄືເທວະດາ ແລະ ມະນຸດ ຄືກັນກັບພະອົງນີ້ແຫຼະ. ຄັນສົງໄສມານີ້ກໍຖືກແລ້ວ ເພາະວ່າມີຈຸດປະສົງອັນນັ້ນ ໂດຍພະມະຫາກະລຸນາແນວນີ້ແຫຼະ. ມາຖືກໝ່ອງແລ້ວ ກໍເຊີນມະຫາບໍພິດນີ້ຖາມໄດ້ວ່າສົງໄສອີ່ຫຍັງ. ທ້າວສັກກະເພິ່ນກໍກາບທູນວ່າ ເທວະດາເຫຼົ່ານີ້ພາກັນສົງໄສ ຂ້ານ້ອຍກໍສົງໄສຄືກັນວ່າ ການໃຫ້ອີ່ຫຍັງນໍ ຈຶ່ງເປັນການໃຫ້ທີ່ປະເສີດ ຫຼືວ່າໃຫ້ຍອດຢ້ຽມ? ລົດອີ່ຫຍັງຈຶ່ງຊິເປັນລົດທີ່ຍອດຢ້ຽມທີ່ສຸດ? ຄວາມຍິນດີໃນອີ່ຫຍັງຈຶ່ງເປັນຄວາມຍິນດີທີ່ຍອດຢ້ຽມທີ່ສຸດ? ພະພຸດທະເຈົ້າເພິ່ນກໍຕັດກັບທ້າວສັກກະ ກັບເທວະດາເຫຼົ່ານັ້ນວ່າ ສັບພະທານັງ ທຳມະທານັງ ຊິນາຕິ, ການໃຫ້ທຳເປັນທານ ເປັນການຊະນະການໃຫ້ທັງປວງ. ສັບພະລະສັງ ທຳມະລະໂສ ຊິນາຕິ, ລົດແຫ່ງພະທຳເປັນລົດທີ່ຊະນະເໜືອ ຫຼື ຍອດຢ້ຽມກວ່າລົດທັງປວງ. ສັບພະລະຕິງ ທຳມະລະຕີ ຊິນາຕິ, ຄວາມຍິນດີໃນທຳເປັນຄວາມຍິນດີທີ່ຊະນະການ ຫຼືວ່າຄວາມຍິນດີທັງຫຼາຍທັງປວງນະ. ຕັນຫາຂະໂຍ ສັບພະທຸກຂັງ ຊິນາຕິ, ຄວາມສິ້ນໄປແຫ່ງຕັນຫານັ້ນນະ ເປັນການຊະນະທຸກທັງປວງ. ອັນນີ້ພະພຸດທະເຈົ້າເພິ່ນຕັດຕອບເທວະດາ ຄືມີທ້າວສັກກະເປັນປະທານ. ໃນການສະແດງທຳເພິ່ນໃນມື້ນັ້ນນີ້ ເທວະດາ 84,000 ຕົນນີ້ ເພິ່ນບັນລຸຄວາມເປັນພະອະລິຍະບຸກຄົນ ຫຼັງຈາກທີ່ພະພຸດທະເຈົ້າເພິ່ນສະແດງທຳນີ້ລົງເດ້. ອັນນີ້ ໃນການທີ່ເພິ່ນສະແດງທຳນີ້ ມີລິດມີອານຸພາບຈັ່ງຊີ້ ເຮັດໃຫ້ປຸຖຸຊົນນີ້ ທີ່ເປັນພາລະປຸຖຸຊົນນະ ບຸກຄົນທີ່ບໍ່ຮູ້ບາບຮູ້ບຸນຄຸນໂທດນັ້ນນະ ໂດຍການຟັງພະທຳນີ້ ກໍເຮັດໃຫ້ເປັນກັນລະຍານະປຸຖຸຊົນ, ປຸຖຸຊົນທີ່ປະພຶດດີງາມທາງກາຍທາງວາຈາ ແລ້ວກໍໄດ້ຈິດທີ່ເປັນກຸສົນ ແລ້ວກໍໂດຍພະທຳນີ້ແຫຼະ ໃນການພິຈາລະນາໄຕຮ່ຕຣອງນີ້ ແລ້ວກໍເຮັດປຸຖຸຊົນທີ່ເປັນກັນລະຍານະປຸຖຸຊົນນັ້ນນີ້ ກໍກາຍເປັນພະອະລິຍະບຸກຄົນ ເປັນພະໂສດາບັນໄດ້. ແລ້ວກໍໂດຍພະທຳນີ້ແຫຼະ ພິຈາລະນາໄຕຮ່ຕຣອງເຂົ້າໃຈຄວາມເປັນຈິງໃນການເກີດດັບບໍ່ມີເຮົານີ້ແຫຼະ ກໍເຮັດໃຫ້ບັນລຸຄວາມເປັນພະສະກະທາຄາມີໄດ້. ແລ້ວກໍໂດຍອຳນາດຂອງພະທຳນີ້ແຫຼະ ຄືເຂົ້າໃຈຄວາມຈິງນີ້ແຫຼະ ວ່າເກີດດັບແຕ່ລະຂະນະນັ້ນບໍ່ມີເຮົາ ຈຶ່ງເຮັດໃຫ້ບັນລຸຄວາມເປັນພະອະນາຄາມີໄດ້. ກໍໂດຍການເຂົ້າໃຈພະທຳນີ້ແຫຼະ ຮູ້ວ່າເກີດດັບແຕ່ລະຂະນະບໍ່ມີເຮົານີ້ແຫຼະ ຈຶ່ງເຮັດໃຫ້ບັນລຸຄວາມເປັນພະອະລະຫັນໄດ້. ບັນລຸຄວາມເປັນພະອະລະຫັນນັ້ນກໍຄືດັບເຫດແຫ່ງທຸກ ຄືດັບອະວິຊຊາໄດ້ໝົດສິ້ນແລ້ວ, ພືດເຊື້ອແຫ່ງການເກີດ ແລະ ຄວາມແກ່ຄວາມຕາຍນັ້ນກໍໝົດສິ້ນໄປແລ້ວ, ກໍໄດ້ຊື່ວ່າບັນລຸພະນິບພານ, ກໍໝາຍຄວາມວ່າທີ່ບໍ່ເກີດ ແລ້ວກໍບໍ່ຕາຍອີກ. ນິບພານັງປະລະມັງສຸຂັງ, ພະນິບພານເປັນສຸກຢ່າງຍິ່ງ ເພາະວ່າບໍ່ມີທຸກເລີຍ. ທຸກທີ່ກ່ຽວກັບຄວາມເກີດກໍບໍ່ມີ, ເມື່ອບໍ່ເກີດກໍບໍ່ແກ່, ເມື່ອບໍ່ແກ່ກໍບໍ່ຕ້ອງຕາຍ. ຄືວ່າຄັນບໍ່ເກີດແລ້ວກໍບໍ່ມີຄວາມແກ່, ບໍ່ມີຄວາມຕາຍ, ຄວາມເສົ້າໂສກ, ຄວາມເສຍໃຈ, ພິໄລລຳພັນ, ຄວາມທຸກກາຍທຸກໃຈ ອີ່ຫຍັງກໍບໍ່ມີແລ້ວ. ເພາະວ່າມັນມີກໍເພາະວ່າການເກີດ, ການເກີດນັ້ນນີ້ກໍມີມາຈາກເຫດຄືອະວິຊຊາກັບກິເລດທັງຫຼາຍ ຄືຕັນຫາ ເຮັດໃຫ້ເຮົາເຮັດບາບເຮັດບຸນ. ເຫດມີຜົນຂອງບາບ ແລະ ບຸນນັ້ນ ກໍເຮັດໃຫ້ເຮົາເກີດໃນທີ່ຕ່າງໆ. ຄັນອັນດັບເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍ ຄືດັບອະວິດຊາດ້ວຍປັນຍາ, ດັບຄວາມບໍ່ຮູ້ດ້ວຍຄວາມຮູ້, ດັບຄວາມເຂົ້າໃຈຜິດດ້ວຍຄວາມເຂົ້າໃຈຖືກ ຕາມລຳດັບ ຕາມລຳດັບນັ້ນນີ້ກະບໍ່ຕ້ອງເກີດ ບໍ່ຕ້ອງຕາຍອີກ. ຈັ່ງຊັ້ນ ເມື່ອພະພຸດທະເຈົ້າເພິ່ນສະແດງທຳຈົບລົງນີ້ ກະມີເທວະດາບັນລຸຄວາມເປັນພະອະລິຍະບຸກຄົນຕາມລຳດັບ ຕາມລຳດັບຂອງການສະສົມຂອງແຕ່ລະທ່ານ ແຕ່ລະທ່ານ ແຕ່ລະຕົນ ແຕ່ລະຕົນນີ້ 84,000 ທ່ານພຸ້ນເດ້. ອັນນີ້ກໍຄືອັນກ່ຽວກັນກັບອັນສະແດງຄວາມເປັນເລີດຂອງການໃຫ້ທານກໍດີ ຫຼືວ່າລົດຂອງພະທຳກໍດີ ຫຼືວ່າຄວາມຍິນດີໃນພະທຳກໍດີ. ອັນນັ້ນລະເປັນເຫດເຮັດໃຫ້ຄວາມສິ້ນໄປແຫ່ງຕັນຫາ, ຕັນຫາກໍຄືໂລພະນັ້ນແຫຼະ, ຕັນຫາໂລພະ, ໂລພະເປັນ ຕັນຫາຄືໂລພະເຈຕະສິກ ຄືຄວາມຕິດຂ້ອງທີ່ເກີດຂຶ້ນ. ຕັນຫາກໍເອີ້ນວ່າເປັນກິເລສະກາມກໍດີ, ເອີ້ນວ່າກາມະຕັນຫາ ແລ້ວກໍພະວະຕັນຫາ ວິພະວະຕັນຫາ ຄືຕິດຂ້ອງໃນຄວາມເປັນເຮົາ, ຕິດຂ້ອງໃນຄວາມເປັນບຸກຄົນນັ້ນບຸກຄົນນີ້ ແລ້ວກໍວິພະວະຕັນຫາກໍບໍ່ຢາກເກີດ ບໍ່ຢາກແກ່ ບໍ່ຢາກຕາຍ ຫຼືເກີດມາແລ້ວກໍບໍ່ຢາກແກ່ ບໍ່ຢາກຕາຍ ບໍ່ຢາກເສົ້າໂສກເສຍໃຈໄປໄດ້ນຳພັນ. ອັນນີ້ກໍຄືເປັນຊື່ຂອງໂລພະນັ້ນແຫຼະນະ, ຊື່ຂອງຄວາມຕິດຂ້ອງນັ້ນແຫຼະ. ມັນຊິແຍກອອກໄປຫຼາຍປານໃດກໍຕາມ ກໍລວມລົງໃນອັນດຽວ ຄືໂລພະເຈຕະສິກ ຄືຄວາມຕິດຂ້ອງທີ່ເກີດຂຶ້ນກັບຈິດນັ້ນແຫຼະ ແຕ່ລະຂະນະ. ບັດທີນີ້ໂລພະທີ່ເກີດຂຶ້ນນັ້ນ ກໍມີອະວິດຊາເປັນເຫດ ເປັນຫົວໜ້າ ເປັນຕົ້ນຕໍ ເປັນຍອດ. ຄັນເຮົາດັບຍອດມັນໄດ້ແລ້ວ ກໍຄືດັບອະວິດຊານັ້ນແລ້ວ ໂດຍປັນຍາ ໂດຍຄວາມເຂົ້າໃຈຖືກ ຄວາມເຫັນຖືກ ກໍດັບໝົດສິ້ນແລ້ວ ກໍເຫດແຫ່ງຄວາມເກີດ ຄວາມແກ່ ຄວາມຕາຍກໍບໍ່ມີ. ເພິ່ນຈັ່ງເອີ້ນວ່າຄວາມສິ້ນໄປແຫ່ງຕັນຫາ. ຄວາມສິ້ນໄປແຫ່ງຕັນຫານີ້ໝາຍເອົາຄວາມບັນລຸຄວາມເປັນພະອະລະຫັນ, ເພາະວ່າພະອະລະຫັນນັ້ນແຫຼະດັບຕັນຫາໄດ້ເບິດສິ້ນແລ້ວ. ຕັນຫາດັບນັ້ນແຫຼະ ກໍຄືອະວິດຊາດັບໄດ້ເບິດສິ້ນພ້ອມກັນ. ອະວິດຊາດັບ ຕັນຫາກໍດັບ ເພາະວ່າມັນເກີດນຳກັນເດ້. ອະວິດຊາດັບ ຕັນຫາດັບນັ້ນແຫຼະ ກໍບໍ່ຕ້ອງເກີດ ແລ້ວບໍ່ຕ້ອງແກ່ ບໍ່ຕ້ອງຕາຍ ບໍ່ຕ້ອງເສົ້າໂສກເສຍໃຈໄປໄດ້ລຳພັນ. ຈັ່ງຊັ້ນ ພະພຸດທະເຈົ້າພະອົງຈຶ່ງອັນຕັດວ່າ ຕັນຫັກຂະໂຍ ສັບພະທຸກຂັງຊິນາຕິ ຕັນຫັກຂະໂຍ ສັບພະທຸກຂັງຊິນາຕິ ວ່າຄວາມສິ້ນໄປແຫ່ງຕັນຫາ ຄືຕັນຫາດັບນັ້ນແຫຼະ ຫຼືອະວິດຊາດັບນັ້ນແຫຼະ ຊະນະທຸກທັງປວງ ໝາຍວ່າທຸກທັງຫຼາຍທັງປວງນີ້ບໍ່ເກີດເລີຍນະ. ອັນນີ້ກໍເປັນທີ່ມາທີ່ອັນທ່ານນາງທອງເສງເພິ່ນໄດ້ເວົ້າຕອນແລກຫັ້ນນະ ວ່າອັນການໃຫ້ທຳມະທານນີ້ຊະນະການໃຫ້ທັງປວງ. ບັດທີນີ້ອັນຫຼັງຈາກພະພຸດທະເຈົ້າສະແດງທຳຈົບລົງນີ້ ທ້າວສັກກະກະກາບທູນພະພຸດທະເຈົ້າວ່າ ໂອ້ຍ ຂ້ານ້ອຍ ອັນຄັນແມ່ນການຟັງທຳມັນມີຜົນ ມີອານິສົງຫຼາຍປານນີ້ນີ້ ເປັນຫຍັງພະອົງຈຶ່ງບໍ່ອັນຕັດບອກສາວົກຂອງພະອົງວ່າ ຄັນສະແດງທຳ ຫຼືກ່າວທຳມະແລ້ວນີ້ ຂໍໃຫ້ອຸທິດກຸສົນໃຫ້ແກ່ພວກຂ້າພະອົງນຳແດ່. ຄັນນີ້ເປັນຜົນມີອານິສົງຫຼາຍປານນີ້ນະ ກໍຂໍໃຫ້ພະອົງນີ້ຕັດບອກພະສາວົກ ໃຫ້ອັນອຸທິດກຸສົນໃຫ້ພວກຂ້ານ້ອຍແດ່ເດີ. ອັນດ້ວຍເຫດອັນນີ້ແຫຼະ ດ້ວຍເຫດດ້ວຍເຄົ້າອັນນີ້ແຫຼະ ພະພຸດທະເຈົ້າອັນເພິ່ນກໍຕັດປະຊຸມພະສາວົກທັງໝົດທີ່ມີຢູ່ໃນຂະນະນັ້ນ ແລ້ວກໍຊົງສັ່ງພິກສຸວ່າ ອັນພິກສຸທັງຫຼາຍ ອັນທ່ານທັງຫຼາຍນີ້ສະແດງທຳກໍດີ ຫຼືວ່າສົນທະນາທຳກໍດີ ຫຼືວ່າກ່າວທຳກໍດີ ອະໄລກໍຈັ່ງໃດກໍຕາມນະ ແມ່ນອັນມື້ທ່ານທັງຫຼາຍນີ້ ອັນໄດ້ສະແດງທຳ ກ່າວທຳ ຫຼືສົນທະນາທຳກັນແລ້ວນີ້ ກໍຂໍໃຫ້ອຸທິດກຸສົນໃຫ້ແກ່ອັນສັບພະສັດທັງຫຼາຍແດ່ເດີ. ເນຍ ອັນນີ້ເປັນພຸດທະດຳລັດທີ່ພະພຸດທະເຈົ້າເພິ່ນອັນຕັດສັ່ງພະພິກສຸ. ອັນນີ້ເພິ່ນສະແດງໄວ້ໃນຂຸດທະກະນິກາຍ ອັນຄາຖາທຳມະບົດນະ ອັນເພິ່ນສະແດງໄວ້. ບັດນີ້ອັນຈັ່ງຊັ້ນ ຈັ່ງການສົນທະນາທຳກໍດີ ການຈັດສົນທະນາທຳກໍດີ ການສະແດງທຳກໍດີ ຫຼືວ່າການເຜີຍແຜ່ທຳມະກໍດີນີ້ ແມ່ນໜ້ອຍກໍຕາມ ຫຼາຍກໍຕາມ ກໍເປັນສິ່ງທີ່ມີຜົນມີອານິສົງຢ່າງໃຫຍ່ຫຼວງນະ ຢ່າງໃຫຍ່ຫຼວງຈັ່ງຊີ້ນະຄັບ. ກໍເລີຍເລົ່າໃຫ້ຟັງ ເວົ້າໃຫ້ຟັງຕາມທີ່ອັນເຮົາໄດ້ຄຸຍກັນໃນເບື້ອງຕົ້ນ. ແຕ່ວ່າປະເດັນທີ່ເຮົາຕ້ອງຍ່າງລົງໄປອີກ ເຮັດໃຫ້ຮູ້ແຈ້ງແຈ່ມແຈ້ງໃນຄວາມເຂົ້າໃຈອັນນີ້ ກໍຄືວ່າການໃຫ້ທານເປັນການຊະນະການໃຫ້ທັງປວງ. ເປັນຫຍັງຈຶ່ງເປັນຈັ່ງຊັ້ນນະ? ອັນນີ້ເປັນຄວາມເຂົ້າໃຈ ເຮົາຕ້ອງທຳຄວາມເຂົ້າໃຈກັນ. ແລ້ວກໍລົດແຫ່ງພະທຳນີ້ ເປັນຫຍັງຈັ່ງຊະນະລົດທັງປວງ ຫຼືວ່າຍອດຢ້ຽມກວ່າລົດທັງປວງ? ຄວາມຍິນດີໃນທຳນີ້ ເປັນຫຍັງຈັ່ງອັນເປັນຄວາມຍິນດີທີ່ຍອດຢ້ຽມ ຫຼືວ່າເປັນການຊະນະຄວາມຍິນດີໃນສິ່ງທັງປວງ? ອັນນີ້ເປັນປະເດັນທີ່ເຮົາຊິສົນທະນາກັນຕໍ່ໄປເດີ. ທ່ານນາງທອງເສງກະລອງຖາມຍາດພີ່ນ້ອງເຮົາເບິ່ງວ່າມີຄວາມເຫັນຈັ່ງໃດວ່າ ເປັນຫຍັງການໃຫ້ທຳນີ້ ໃຫ້ທຳມະທານນີ້ນະ ທານະແປວ່າໃຫ້ເດີ ທຳມະທານັງນີ້ ທານັງຄືທານນັ້ນແຫຼະ ທຳມະກໍຄືຄວາມຈິງ ຫຼືວ່າທຳມະນະ ແປແລ້ວກໍວ່າການໃຫ້ທຳນະ ຊະນະການໃຫ້ທັງປວງ. ອັນນີ້ເປັນປະເດັນແລກທີ່ເຮົາຊິຄຸຍກັນຕໍ່ໄປນະຄັບ. ຊັ້ນກະ ເຊີນທອງເສງ. ໂດຍ ສາທຸທ່ານອາຈານ ຂອບໃຈທ່ານອາຈານຫຼາຍໆເຈົ້າ. ມີທ່ານໃດຈະມີຫຍັງຮ່ວມສົນທະນາບໍ່ ຫຼືມີຫຍັງຖາມທ່ານອາຈານບໍ່ເຈົ້າ? ມີຜູ້ໃດມີຄຳຖາມບໍ່ເຈົ້າ? ອັນພີ່ນ້ອງຊາວໄທກໍໄດ້ ຫຼືວ່າພີ່ນ້ອງຊາວລາວກໍໄດ້ ແລ້ວແຕ່ ກໍຖາມໄດ້ ສົນທະນາໄດ້ ຊ່ອຍກັນເວົ້າ ຊ່ອຍກັນໂຮມ ຊ່ອຍກັນໂລມ. ຍັງ ເອື້ອຍແມວຍັງບໍ່? ອັນ ອ້າຍອັກຄະລາຍັງບໍ່? ເອື້ອຍກຸຫຼາບຍັງບໍ່ເຈົ້າ? ຍັງຢູ່ບໍ່ເຈົ້າ? ครับ ครับ อยู่ครับ น้องแสง ครับ ก็ จริง ก็เชิญพี่แมวครับ พี่แมวเปิดไมค์ครับ พอดีพี่อยู่กลางไฮ่ค่ะ กราบสวัสดีท่านอาจารย์ค่ะ กราบ ได้ยินบ่เนาะ ฮัลโหล ได้ยินครับ ฮัลโหล ได้ยิน ได้ยินครับ กราบค่ะ กราบสวัสดีพี่ๆน้องๆ กราบสวัสดีท่านอาจารย์ กราบสวัสดีพี่ๆน้องๆทุกท่านค่ะ อัน พอดีตอนนี้อยู่กลางไฮ่ เฮาก็มาฮอดไฮ่ แล้วก็ อัน เลยยังบ่ทันได้สะดวกปานใด แต่ก็ฟัง แล้วก็ด้วยความขอบพระคุณท่านอาจารย์ที่แบบว่าได้มาเปิดห้องนี้เนาะ ได้มาสนทนาแบบภาษาบ้านเฮาน่ะนะ สำหรับพี่น้องทางอีสาน หรือว่าทางลาวเฮานี่ ได้ฟังละ มีหยังเวลาเฮาถาม บางเทื่อใช้ภาษาเฮาเนาะ ก็สิแบบว่าเข้าใจแฮงลึกซึ้งขึ้นไปอีกอะนะ พระอาจารย์เพิ่นได้ใช้คำศัพท์ เทิงที่เป็น บ่ว่าบาลี แล้วก็ หรือว่าภาษาไทยนำแหน่ กับกลุ่มไทย แล้วก็คักที่สุดก็คือภาษาลาว ให้พวกเฮาได้ มันลึกถึง ลึกลงฮอดใจเฮาอีหลีน่ะนะ กราบขอบพระคุณอนุโมทนานำอาจารย์หลายๆค่ะ ก็มื้อนี้เป็นมื้อแรก ก็มีพี่น้องเข้ามาหลาย แต่ว่าก็ยัง เฮาก็ยังบ่ทัน อัน ไปร่วมกันมาเนาะ ทั้ง อัน พี่น้องผู้อื่นน่ะนะ แต่ว่าก็เป็นมื้อสันวันดีอีหลีค่ะ กราบขอบพระคุณและอนุโมทนาอาจารย์หลายๆค่ะ เสียงอันมันสิกวนค่ะ อยู่ทางนี้ค่ะ เชิญน้องเสงค่ะ ค่ะ ฮัลโหล ค่ะ ໂດຍ ຂອບໃຈເອື້ອຍແມວຫຼາຍໆເຈົ້າ ໂດຍ ເຊີນອ້າຍອັກຄະລາຕໍ່ເຈົ້າ. ครับ ก็ จริงๆ ผมเว้าลาวบ่เป็นครับ แต่ว่าด้วยความ ครับ เป็นความปลาบปลื้มครับ ได้มีโอกาสพบพี่น้องชาวลาวในห้องนี้ครับ ซึ่งการสนทนาธรรมเนี่ยเป็นสิ่งที่มีค่ามีประโยชน์อย่างยิ่งครับ ก็เหมือนที่ท่านอาจารย์สงบกล่าว ความยากที่ได้เกิดมาเป็นมนุษย์เนี่ย ได้รู้เลยว่าทำไมถึงยาก เพราะว่าเหตุได้เกิดเป็นมนุษย์เนี่ย แต่ละวันเนี่ยคือกุศลเนี่ยเกิดน้อยมากครับ แล้วก็ได้มีโอกาสได้เกิดมาในทันยุคที่ยังมีคำของพระเจ้ายังอยู่ครับ ซึ่งพระธรรมวินัยยังอยู่ ก็เหมือนกับยังมีพระพุทธเจ้าอยู่ แล้วก็มีผู้ที่ได้กล่าวธรรมะให้เราได้ยินได้ฟังครับ แล้วก็การใช้ชีวิตในความเป็นมนุษย์เนี่ยก็ยาก แต่ว่าถึงจะยากยังไงก็เหมือนที่น้องเสงกล่าวว่า เราเกิดมาพร้อมแล้ว ตอนนี้คือมีครบทุกอย่างเลย ก็ได้เกิดกลุ่มนี้ขึ้นมา ก็ขอเชิญพี่น้องชาวลาวครับ ได้สนทนาครับ ทุกคำถามได้เลย ไม่ต้องเป็นกังวลว่าเรายังไม่รู้อะไรเลยครับ ซึ่งจริงๆ ก็มีท่านอาจารย์สงบได้คอยตอบคำถาม ได้คอยชี้แนะพวกเราได้รู้ได้เข้าใจ หรือว่าได้เข้าเฝ้าพุทธเจ้าครับ ซึ่งคำนี้ก็ยังไม่ได้พูดในกลุ่มนี้ ท่านอาจารย์สงบก็นำเราเข้าเฝ้าพุทธเจ้า คือให้เราได้รู้ความจริงที่พระองค์ได้ตรัสรู้จากพระธรรมวินัย ซึ่งเป็นตัวแทนของพระองค์ท่าน หรือว่าพระองค์ท่านยังอยู่นะครับ ก็ท่านอาจารย์สงบท่านได้มีความแตกฉาน ได้มีความรู้ในเรื่องนี้อย่างกว้างและก็อย่างลึกครับ ก็ได้มีน้องเสง ซึ่งเข้ามาร่วมในการดำเนินการที่นำสนทนา ก็นำพี่น้องชาวลาวให้ได้มีความรู้ความเข้าใจธรรมะตามพระธรรมวินัยได้ตรงมากขึ้นครับ เพราะฉะนั้นกลุ่มนี้ตั้งขึ้นมาเพื่อให้แต่ละท่านเนี่ยครับ ได้มีโอกาสได้ซักถามในสิ่งตัวเองยังไม่รู้ เพราะว่าเป็นสิ่งที่ยากครับ ในการที่จะ แม้โอกาสได้ฟังนี่ยังยากเลยครับ เพราะฉะนั้นฟังแล้วเข้าใจก็ยังยากยิ่งกว่าครับ ทีนี้ก็มีโอกาสแล้ว มีโอกาสที่ดีแล้ว มีโอกาสที่ประเสริฐแล้ว กลุ่มนี้ก็ได้เกิดขึ้นครับ ผมเว้าลาวไม่เป็น แต่ว่าพอฟังได้ครับ พอฟังได้ครับ ก็ขอให้พี่น้องชาวลาวทุกท่านได้มีโอกาสได้ซักถามท่านอาจารย์สงบกัน หรือว่าผ่านทางน้องเสงก็ได้ครับ ขอบพระคุณมากครับ เชิญน้องเสງครับ ໂດຍ ຂອບໃຈອ້າຍອັກຄະລາຫຼາຍໆ ອ້າຍອັກຄະລາເວົ້າໄດ້ດີຫຼາຍເຈົ້າ ຂອບໃຈຫຼາຍເຈົ້າ ກະຄືຄຳສອນຂອງພະອົງເນາະ ຄືພວກເຮົາໄດ້ຍິນໄດ້ຟັງກໍຄ່ອຍຮູ້ ໄດ້ຍິນໄດ້ຟັງກໍຍັງເຂົ້າໃຈຍາກຢູ່ ເພາະວ່າແຕ່ລະມື້ເຮົາກໍມຸ່ງແຕ່ທຳມາຫາກິນດ້ວຍຄວາມຕິດຂ້ອງ ແລ້ວສິ່ງທີ່ຈະຮູ້ ສິ່ງທີ່ເປັນກຸສົນຫັ້ນກະໜ້ອຍທີ່ ຍາກທີ່ຈະຮູ້ໄດ້ ຖ້າຕ້ອງໄດ້ມາຟັງແລ້ວກໍໄຕ່ຕອງໃຫ້ແທ້ ຈຶ່ງເຫັນ ຈຶ່ງໄດ້ເຫັນ ແຕ່ບາງເທື່ອດ້ວຍຄວາມເປັນມະນຸດ ທີ່ວ່າເຮົາກໍມີຄວາມຕິດຂ້ອງອະເນາະ ແຕ່ລະມື້ ດ້ວຍຄວາມທຳມາຫາກິນ ແລ້ວກໍບໍ່ໄດ້ພິຈາລະນາ ໃນຄຳສອນນະ ບໍ່ໄດ້ຍິນ ບາງເທື່ອໄດ້ຍິນກະບໍ່ມີໂອກາດ ຫຼືວ່າມີໂອກາດກໍລືມໄປເລີຍ ດ້ວຍຄວາມທຳມາຫາກິນ ແລ້ວກໍເລີຍບໍ່ໄດ້ພິຈາລະນາຫັ້ນນະ. ແຕ່ຖ້າຫາກມີໂອກາດໄດ້ມາພິຈາລະນາ ກໍເປັນ ແມ່ນສິ່ງທີ່ປະເສີດຫຼາຍຈ້ະ. ຄືວ່າແຕ່ລະມື້ເຮົາບໍ່ຮູ້ວ່າເຮົານຶກເຖິງພະທຳຄຳສອນສ່ຳໃດ ລວມມາເປັນເດືອນ ຄິດອອກມາເປັນເວລາສ່ຳໃດ ການທີ່ຈະບໍ່ໄດ້ນຶກຫັ້ນຄືຊິຫຼາຍ ຄືຊິຫຼາຍກວ່າເຈົ້າ. ແຕ່ເຮົາຫັນມາສົນທະນາ ແລ້ວກໍນຶກເຖິງເນືອງໆໄດ້ຫັ້ນ ມັນເປັນສິ່ງທີ່ປະເສີດ ສິ່ງເຊິ່ງແມ່ນເຮົາຄວນເຮັດຫັ້ນນະ. ເຊິ່ງອັນເຫັນວ່າເປັນແບບນັ້ນຫັ້ນນະ ແລ້ວກໍຂອບຄຸນ ຂອບໃຈ ແລະຂອບໃຈທ່ານອາຈານຫຼາຍທີ່ກ່າວມາລະອຽດລະອຽດ. ຖ້າຫາກພໍມີໄດ້ອ່ານ ແລ້ວກໍຈະໄດ້ໄປຟັງຄືນອີກ ຈຶ່ງຈະສະຫຼຸບໄດ້ລະອຽດເຈົ້າ. ຕອນນີ້ຍັງສະຫຼຸບບໍ່ໄດ້ຢູ່ ແຕ່ເຫັນວ່າມີຄວາມລະອຽດຫຼາຍເຈົ້າ. ມີແຕ່ສິ່ງທີ່ປະເສີດທັງນັ້ນ ໄພເລາະມາກເຈົ້າ ໄພເລາະຫຼາຍນະເຈົ້າ ໄພເລາະຫຼາຍເຈົ້າ. ຂອບໃຈຫຼາຍໆ. ມີຜູ້ອື່ນບໍ່ທີ່ຈະມີໃຫ້ສົນທະນານຳ ຫຼືວ່າຖາມທ່ານອາຈານໂຕໃດອີກ? ມີບໍ່ເຈົ້າ? ອ້າຍມົນທຽນຍັງຢູ່ບໍ່ອ້າຍ? ເອື້ອພອນເດ ຍັງບໍ່ຢູ່ ຍັງຢູ່ບໍ່ອ້າຍ? ຢູ່ຄັບ ຢູ່ ຢູ່ຄັບ ຢູ່ ຟັງຢູ່. ມີຄຳຖາມ ຍັງໄມ່ມີຄຳຖາມຄັບ ເພາະວ່າດຽວຈະອະໄລ ຈະອອກແລ້ວເໝືອນກັນ ເພາະວ່າເກັບອະໄລອະ ເກັບປະຈຸໄຟຟ້າໄວ້ຟັງຄືນນີ້ອີກ ເພາະວ່າໄມ່ມີໄຟຟ້າໃຊ້ຕອນນີ້. ເອົ້າ ໂດຍ ແລ້ວເອື້ອພອນເປີດໄມ. ນ້ຳຖ້ວມ ນ້ຳຖ້ວມ. ໂອ້ ນ້ຳຖ້ວມ. ໂອເຄ ສະບາຍດີ. ອັນ ເມື່ອໄດ້ຟັງທ່ານອາຈານເມື່ອກີ້ເນາະ ກໍຍັງມີອັນ ຄຳຖາມໜຶ່ງທີ່ປະດຸດເຂົ້າມາວ່າ ໃນການວ່າຖ້າບັນລຸທຳແລ້ວເປັນພະອະລິຍະບຸກຄົນ ເປັນພະອະລະຫັນແລ້ວ ຈະດັບຜົນຂອງກຳໄປດ້ວຍ ແຕ່ເປັນຫຍັງພະໂມກຄັນລານະ ຫຼື ພະສາລີບຸດ ແລະ ແມ້ແຕ່ພະພຸດທະເຈົ້າເອງເນາະ ກໍຍັງໄດ້ຮັບຜົນຂອງກຳຢູ່ ຕາບໃດທີ່ຍັງບໍ່ໄດ້ປະລິນິບພານ ຕອນນັ້ນ ຄືວ່າຖ້າເຮົາທຳກຳໄປແລ້ວ ຖ້າເຂົ້າໃຈ ໄດ້ເປັນພະອະລິຍະບຸກຄົນ ຈະບໍ່ມີຜົນ ກຳນັ້ນຈະບໍ່ໃຫ້ຜົນ ແຕ່ເປັນຫຍັງພະອະລະຫັນເຫຼົ່ານີ້ຍັງໄດ້ຮັບຜົນຂອງກຳຢູ່ນະ ທ່ານອາຈານ? ໂດຍ ອັນ ທ່ານອາຈານຄະ ທ່ານອາຈານ ດຽວເສັງຮູ້ ອັນ ດຽວໃຫ້ທ່ານອາຈານຕອບ ແຕ່ວ່າເສັງຂໍລົມກັບເອື້ອພອນ ເອື້ອພອນນັ້ນ ພະອະລິຍະບຸກຄົນນະ ຈະເປັນວ່າຍົກການກະທຳ ເພິ່ນຈະບໍ່ໄດ້ຮັບການກະທຳທີ່ກຸສົນ ຫຼື ບໍ່ເປັນກຸສົນ ເພາະວ່າບໍ່ຫຼົງຜິດວ່າມີເຮົາແລ້ວ ແຕ່ໃນຄວາມທີ່ເປັນອັນນະ ມະນຸດໃນຮ່າງກາຍພົບນີ້ນະ ກຳທີ່ກະຍັງສົ່ງຢູ່ເອື້ອຍ ເພາະວ່າ ແຕ່ວ່າເລື່ອງຈິດຫັ້ນນະເອື້ອຍ ຈິດທີ່ວ່າບໍ່ຫຼົງຜິດວ່າມີເຮົາຫັ້ນນະ ຈະບໍ່ໄດ້ຮັບຜົນໂຕນັ້ນນະ. ເສັງເຂົ້າໃຈຢູ່ ເຂົ້າໃຈຢູ່ ຫາກອະທິບາຍບໍ່ໄດ້ ຖ້າໃຫ້ທ່ານອາຈານອະທິບາຍ ແຕ່ວ່າເສັງຢາກສົນທະນານຳເອື້ອຍ ກໍເລີຍເວົ້າ ຄວາມທີ່ບໍ່ຫຼົງຜິດວ່າບໍ່ມີເຮົາຫັ້ນນະ ເພິ່ນຈະບໍ່ໄດ້ກັບ ບໍ່ໄດ້ລົງອະບາຍແລ້ວ ບໍ່ໄດ້ກັບມາເກີດ ໄດ້ຕາມຂັ້ນຕອນເພິ່ນແຫຼະເນາະ ເຂົາ ຕາມເພິ່ນເຂົ້າໃຈໄປນະ ຈະບໍ່ໄດ້ຫຼົງຜິດວ່າມີເຮົາແລ້ວນະ ແຕ່ວ່າກຳທີ່ຄວາມທີ່ເປັນມະນຸດນັ້ນ ເລື່ອງຮ່າງກາຍເຈັບປວດນີ້ນະ ຍັງໄດ້ຢູ່ເຈົ້າ ຍັງຕ້ອງໄດ້ຮັບຢູ່ ແຕ່ເລື່ອງຈິດຫັ້ນນະ ກຳທີ່ສົ່ງຜົນຈິດທີ່ຈະໄດ້ເກີດພົບໃໝ່ຫັ້ນນະ ຕໍ່ໄປຫັ້ນນະ ບໍ່ໄດ້ຮັບ ແຕ່ວ່າການກະທຳ ຮ່າງກາຍນີ້ຍັງຕ້ອງຮັບຢູ່ ເສັງຫັ້ນເຂົ້າໃຈເປັນແບບນັ້ນ ແຕ່ລະອຽດແທ້ໆຕອບຕ້ອງແມ່ນທ່ານອາຈານ ແຕ່ດ້ວຍຄວາມທີ່ວ່າຢາກລົມນຳເອື້ອຍ ເສັງກໍເລີຍລົມຫັ້ນນະ. ເຊີນທ່ານອາຈານ ບໍ່ ຫຼືວ່າທ່ານອື່ນໆສົນທະນາບໍ່ ຫຼືວ່າໃຫ້ອາຈານຕອບເລີຍເຈົ້າ? ກໍເປັນຄຳຖາມທີ່ດີ ທີ່ຄຸນສີສົມພອນເພິ່ນຖາມ. ຄຸນສີສົມພອນນີ້ເພິ່ນມີຄວາມເຂົ້າໃຈເລິກເຊິ່ງເດ້ ຖາມແຕ່ລະເທື່ອນີ້ກໍ ໂອ້ ຕອບຍາກຄືກັນ. ອັນປະເດັນທີ່ທ່ານນາງທອງເສັງເວົ້າເມື່ອກີ້ນີ້ກໍຖືກຕ້ອງແລ້ວນະ ຖືກຕ້ອງແລ້ວ. ເປັນຫຍັງຈັ່ງຖືກຕ້ອງ? ກໍຄືວ່າ ອັນພະອະລະຫັນນັ້ນນະ ເພິ່ນຍັງມີຮ່າງກາຍຢູ່ ຮ່າງກາຍນັ້ນນີ້ກໍຕ້ອງຮັບ ເພິ່ນເອີ້ນວ່າອະກຸສົນວິບາກເດ້ ອະກຸສົນວິບາກຈິດ. ອັນພະອະລະຫັນເຫັນບໍ່? ອັນສີສົມພອນ ພະອະລະຫັນເພິ່ນເຫັນບໍ່? ເຫັນເຂົານະ. ເພິ່ນໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດທາງກາຍບໍ່? ກໍຍັງມີ ຍັງມີຢູ່ ຍັງມີຢູ່ ເພາະວ່າເພິ່ນບໍ່ທັນໄດ້ປະລິນິບພານ ຄືວ່າບໍ່ທັນໄດ້ລະສັງຂານແມ່ນບໍ່ລະ? ຍັງມີຊີວິດຢູ່. ຄັນຍັງມີຊີວິດຢູ່ລະ ເພິ່ນກໍເຫັນໃນສິ່ງທີ່ດີ ເຫັນສິ່ງທີ່ບໍ່ດີ ໄດ້ຍິນສິ່ງທີ່ດີ ໄດ້ຍິນສິ່ງທີ່ບໍ່ດີ ແລ້ວກະຮູ້ລົດທີ່ດີທາງລີ້ນ ກະຮູ້ລົດທີ່ບໍ່ດີທາງລີ້ນ ແລ້ວກະທາງກາຍ ກະຍັງກະທົບສຳຜັດໃນສິ່ງທີ່ເຢັນໃນຮ້ອນ ຫຼືສິ່ງທີ່ອ່ອນທີ່ແຂງມາກະທົບກາຍຢູ່ ສິ່ງທີ່ດີບໍ່ດີ ທຸກກາຍ ທຸກກາຍກໍຍັງມີຢູ່. ນະ ຫຼືສຸກກາຍກໍຍັງມີຢູ່ ອັນນີ້ເປັນທຳມະດາເດີ ເພາະຍັງມີຊີວິດຢູ່. ອັນນີ້ໝາຍຄວາມວ່າຈັ່ງໃດ? ກໍໝາຍຄວາມວ່າອະກຸສົນວິບາກທີ່ເຄີຍເຮັດດີກັບບໍ່ດີໄວ້ນັ້ນນະ ກໍໄດ້ຮັບທາງກາຍຢູ່ນະ. ແຕ່ວ່າສ່ວນໃຈເພິ່ນນີ້ ເພິ່ນດັບກິເລດໄດ້ເບິດແລ້ວເດ້ ຄວາມເລົ້າຮ້ອນກໍບໍ່ມີແລ້ວ ໂລພະກັບອະວິຊຊາທີ່ເປັນເຫດແຫ່ງການເກີດແກ່ເຈັບຕາຍນັ້ນກໍດັບໄດ້ເບິດແລ້ວນະ. ອັນສິ່ງທີ່ນຳໄປສູ່ການເກີດໃນພົບໃໝ່ນີ້ ເພິ່ນດັບໄດ້ເບິດແລ້ວເດ້. ກໍໝາຍຄວາມວ່າອັນພືດເຊື້ອແຫ່ງການເກີດນັ້ນນະ ຄືທຸກຂະສະມຸໄທນັ້ນນະ ຄືໂມຫະ ຫຼືອະວິຊຊາ ກັບຕັນຫາ ຫຼືວ່າກິເລດທັງຫຼາຍທັງປວງນັ້ນ ເຜົາກ້ຽງໄປແລ້ວ. ຄັນເພິ່ນຈຸຕິຈິດເກີດຂຶ້ນ ສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ແລ້ວ ເພິ່ນກໍບໍ່ເກີດອີກ ກໍຄືນິບພານ. ອັນນັ້ນ ກຳທັງຫຼາຍທັງປວງບໍ່ສາມາດທີ່ໄປໃຫ້ຜົນໃນການເຮັດໃຫ້ເພິ່ນເກີດໄດ້ແລ້ວ ເພາະວ່າເພິ່ນດັບລຽບຮ້ອຍແລ້ວເດ້. ອັນນີ້ ແຕ່ວ່າສ່ວນທີ່ເປັນໄປທາງກາຍຂອງເພິ່ນນະ ໃນການຮັບຮູ້ທາງຕາ ຫູ ຈະມູກ ລີ້ນ ກາຍ ເພາະວ່າກາຍ ຮູບປະກາຍກໍຍັງຢູ່ນີ້ ໃນສ່ວນນີ້ ອະກຸສົນວິບາກເຫຼົ່ານັ້ນນີ້ກໍໃຫ້ຜົນຢູ່ນະ ໃຫ້ຜົນຢູ່ ບໍ່ແມ່ນບໍ່ໃຫ້ຜົນ. ເພິ່ນປຽບສະເໝືອນກັບວ່າຕົ້ນບັກມ່ວງເນີ້ຍ ຕົ້ນບັກມ່ວງນັ້ນນີ້ ເຮົາໄປຕັດຮາກມັນນະ ຂາດເບິດແລ້ວເດ້ ແຕ່ວ່າມັນກໍຍັງບໍ່ທັນຕາຍທັນທີເດ້ ມັນອອກດອກມາໃນສ່ວນນັ້ນນີ້ ດອກນັ້ນມັນກໍຕ້ອງຫ່ຽວເຊົາໄປແລ້ວນະ ມັນບໍ່ໃຫ້ຜົນອີກເດ້. ຫຼືວ່າເພິ່ນປຽບສະເໝືອນກັນກັບດອກໄມ້ ດອກໄມ້ລົມ ດອກໄມ້ລົມໝາຍຄວາມວ່າມັນບໍ່ມີພືດເຊື້ອໃນຫັ້ນແລ້ວ ບໍ່ສາມາດທີ່ຈະໄປເກີດໄດ້ ຫຼືຜົນໄມ້ນະ ຜົນໄມ້ທີ່ມັນຖືກທຳລາຍໄປລຽບຮ້ອຍແລ້ວ ຖືກທຳລາຍໃນສ່ວນທີ່ເຮັດໃຫ້ເກີດນະ ໄປເບິດລຽບຮ້ອຍແລ້ວ. ບັດທີນີ້ຄັນມັນຫຼົ່ນລົງມາ ເອົາໄປປູກ ມັນກໍບໍ່ເກີດແລ້ວນະ. ພະອະລະຫັນກໍຄືກັນ ກຸສົນລະກຳ ອະກຸສົນລະກຳທີ່ເຮັດໃຫ້ເພິ່ນໄປເກີດໃໝ່ນັ້ນບໍ່ມີແລ້ວ ເພາະວ່າດັບເບິດແລ້ວນັ້ນນະ. ອັນນີ້ກໍເປັນຈັ່ງຊີ້ນະ ເຫັນຕາມຄວາມເປັນຈິງແນວນີ້. ບັດທີນີ້ປະເດັນທີ່ຜົມຕັ້ງຄຳຖາມວ່າ ພະພຸດທະເຈົ້າເພິ່ນຕັດວ່າ ສັບພະທານັງ ທຳມະທານັງ ຊິນາຕິ ຄືການໃຫ້ທຳມະເປັນທານນັ້ນນະ ເປັນຍອດຢ້ຽມ ຫຼືວ່າຊະນະການໃຫ້ທັງຫຼາຍທັງປວງ. ເປັນຫຍັງຈຶ່ງເປັນຈັ່ງຊັ້ນນະ? ອັນນີ້ກໍມີຄຳອະທິບາຍໃນອັດຖະກະຖາ ເພິ່ນກໍອະທິບາຍໄວ້ວ່າ ຄົນທີ່ເຮັດທານກໍດີ ຫຼືຄົນທີ່ປະພຶດກຸສົນລະສິນກໍດີ ຫຼືຄົນທີ່ຟັງທຳມະ ແລະ ພິຈາລະນາໄຕຮ່ຕຣອງເຂົ້າໃຈສະພາບທຳຕາມຄວາມເປັນຈິງກໍດີ ຈົນບັນລຸຄວາມເປັນພະໂສດາບັນ ດັບປິດປະຕູອະບາຍ ບໍ່ຕ້ອງເກີດໃນອະບາຍອີກກໍດີ ຫຼືວ່າບັນລຸຄວາມເປັນພະອະລະຫັນກໍດີເນີ້ຍ ຄັນໄດ້ຟັງທຳເດ້ ຈຶ່ງສາມາດທີ່ຈະເລີນກຸສົນ ມີປະການຕ່າງໆ ຕາມທີ່ໄດ້ເວົ້າມາເມື່ອກີ້ນີ້ໄດ້ເດ້. ເພິ່ນທີ່ສ້າງມະຫາວິຫານ ຄືທ່ານອະນາຖາປິນດິກະເສດຖີສ້າງພະເຊຕະວັນກໍດີ ຫຼືວ່ານາງວິສາຂາເພິ່ນສ້າງບຸບພາລາມ ບຸບພາລາມກໍດີ ຫຼືວ່າພະເຈົ້າພິມພິສານເພິ່ນບໍລິຈາກປ່າໄຜ່ໃຫ້ເປັນສວນ ສວນປ່າໄຜ່ທີ່ເປັນລາຊະອຸດທະຍານຂອງເພິ່ນນັ້ນນະ ໃຫ້ເປັນທີ່ປະທັບຂອງພະພຸດທະເຈົ້າ ໃຫ້ເປັນວັດ ເອີ້ນວ່າພະວິຫານເຊຕະວັນກໍດີ ໂທດທີ ເວລຸວັນກໍດີນະ. ເຊຕະວັນນັ້ນເປັນຂອງອະນາຖາປິນດິກະເສດຖີ ບຸບພາລາມນັ້ນເປັນຂອງນາງວິສາຂາ. ຄັນໄດ້ຟັງທຳເດ້ ເພິ່ນໄດ້ຟັງທຳແລ້ວ ເພິ່ນເຫັນທຳແລ້ວ ເພິ່ນບັນລຸທຳແລ້ວ ເປັນພະໂສດາບັນແລ້ວ ເພິ່ນຍັງບໍລິຈາກໄດ້. ຫຼືວ່າມັດຊະຍະເສດຖີ ເພິ່ນເປັນຄົນຕະໜີ່ຖີ່ໜຽວ ບໍ່ໃຫ້ອີ່ຫຍັງໃຜ ໃຫ້ເມຍໃຫ້ລູກກິນເຂົ້າກິນນ້ຳນີ້ກໍ ໂອ້ຍ ປະຢັດຫຼາຍເດ້. ບັດທີນີ້ ໝວດ ດຽວປິດໄມ ປິດໄມກ່ອນ. ໂອເຄ ໂອເຄ ປິດໄມລະ ໂອເຄ. ເພິ່ນບັນລຸຄວາມເປັນພະໂສດາບັນແລ້ວເດ້ ເພິ່ນກະບໍລິຈາກທະນຸບຳລຸງພະພຸດທະສາສະໜານະ ກະໃຫ້ທານ ແລ້ວກະໃຫ້ຂ້າທາດບໍລິວານມີຄວາມສຸກດ້ວຍປັດໄຈສີ່ເນີ້ຍ. ໄດ້ຟັງທຳເດ້ ເພິ່ນຈັ່ງສາມາດທີ່ບໍລິຈາກໄດ້ນະ ການໃຫ້ທານ. ບັດທີນີ້ ຜູ້ທີ່ເພິ່ນໄດ້ຟັງທຳເດ້ ເພິ່ນຈັ່ງສາມາດທີ່ບັນລຸຄວາມເປັນພະໂສດາບັນ ຢ່າງອະນາຖາປິນດິກະເສດຖີກໍດີ ນາງວິສາຂາກໍດີ ຫຼືວ່າພະເຈົ້າພິມພິສານກໍດີ ຫຼືວ່າພະອະລິຍະສາວົກທັງຫຼາຍກໍດີນີ້ ໄດ້ຟັງພະທຳ ເພິ່ນຈຶ່ງບັນລຸຄວາມເປັນພະອະລິຍະບຸກຄົນ. ສູງສຸດກໍຄືວ່າພະສາລີບຸດນີ້ ພະສາລີບຸດເພິ່ນເປັນພະອັກຄະສາວົກຜູ້ທີ່ເລີດດ້ວຍປັນຍາ ເປັນອັກຄະສາວົກທາງຂວາ ເປັນຜູ້ເລີດດ້ວຍປັນຍາ. ເພິ່ນສາມາດທີ່ນັບເມັດຝົນທີ່ຕົກລົງມາໃນຈັກກະວານນີ້ ສາມາດນັບໄດ້ວ່າມີຈັກເມັດຈັກເມັດນີ້ ເພິ່ນມີຄວາມສາມາດຂະໜາດນັ້ນເດ້. ເພິ່ນໄດ້ຟັງທຳຈາກພະອັດສະສີ ໄດ້ຟັງທຳວ່າ ເຢ ທຳມາ ເຫຕຸປປະພະວາ ເຕສັງ ເຫຕຸງ ຕະຖາຄະໂຕ ເຕສັນຈະໂຍ ນິໂຣໂທຈະ ເອວັງວາທີ ມະຫາສະມະໂນ. ທຳເຫຼົ່າໃດເກີດແຕ່ເຫດ ພະຕະຖາຄົດຕັດເຫດແຫ່ງທຳເຫຼົ່ານັ້ນ ແລະ ຄວາມດັບຂອງທຳເຫຼົ່ານັ້ນ ພະມະຫາສະມະນະມີປົກກະຕິຕັດຈັ່ງຊີ້. ກໍໝາຍຄວາມວ່າ ສິ່ງໃດເກີດ ສິ່ງນັ້ນກໍດັບ. ຄືວ່າ ອີ່ຫຍັງເປັນເຫດເຮັດໃຫ້ເກີດ ຄືອະວິດຊາເກີດນະ ກໍດັບອະວິດຊານັ້ນແຫຼະ ຄືດັບຄວາມບໍ່ຮູ້ນັ້ນແຫຼະ ກໍຍ່ອຍອອກມາວ່າກາຍເຮົານີ້ແຫຼະນະ ເພາະວ່າບໍ່ຮູ້ວ່າເປັນທຳມະນີ້ ຈຶ່ງເຮັດໃຫ້ຕິດຂ້ອງ ເອີ້ນວ່າໃຫ້ເກີດຕັນຫາ ຄືຕິດຂ້ອງວ່າເປັນຂອງເຮົາ. ຄັນຊິດັບກໍຄືດັບທີ່ກາຍນີ້ແຫຼະ ຮູ້ວ່າກາຍນີ້ແຫຼະເປັນທຳມະ ບໍ່ແມ່ນເຮົາ ດັບຄວາມບໍ່ຮູ້ນັ້ນແຫຼະ ວ່າບໍ່ມີເຮົາແຕ່ລະຂະນະ. ພະພຸດທະເຈົ້າເພິ່ນສອນຈັ່ງຊັ້ນ ໃຫ້ດັບເຫດນັ້ນແຫຼະ. ເພິ່ນກໍຮູ້ປິງທັນທີເລີຍວ່າ ອໍ ກາຍນີ້ບໍ່ແມ່ນຕົວຕົນຂອງເຮົາ. ເພິ່ນກໍບັນລຸຄວາມເປັນພະໂສດາບັນທັນທີເລີຍ. ເພິ່ນມີປັນຍາຂະໜາດນັ້ນ ຄັນບໍ່ໄດ້ຟັງພະທຳ ເພິ່ນກໍບໍ່ບັນລຸ ບໍ່ສາມາດບັນລຸເອງໄດ້ ເພາະວ່າເປັນພະສາວົກ. ພະອະລະຫັນທັງຫຼາຍທັງປວງກໍຄືກັນ ຄັນບໍ່ໄດ້ຟັງທຳກໍບໍ່ສາມາດບັນລຸໄດ້. ຈັ່ງຊັ້ນການສະແດງທຳກໍດີນະ ການສົນທະນາທຳກໍດີ ການໃຫ້ທຳມະເນຍ ຈຶ່ງເປັນການໃຫ້ທີ່ຍອດຢ້ຽມ ແລະກໍຊະນະການໃຫ້ທັງປວງ ກໍໝາຍຄວາມວ່າໃຫ້ອະມະຕະນັ້ນແຫຼະ ໃຫ້ການດັບທຸກໃນບັດຕານັ້ນແຫຼະ. ຈັ່ງຊັ້ນການໃຫ້ທຳມະທານນີ້ ເປັນການສະແດງທຳກໍດີ ການສົນທະນາທຳກໍດີ ຫຼືຈັດການໃຫ້ມີການສົນທະນາທຳກໍດີ ໃຫ້ເກີດຄວາມເຂົ້າໃຈນີ້ ຊິໜ້ອຍກໍຕາມ ຊິຫຼາຍກໍຕາມ ອັນນັ້ນເປັນເຫດນຳໄປສູ່ຄວາມເຂົ້າໃຈ ຄືພິຈາລະນາໄຕ່ຕອງໃຫ້ເຫັນຄວາມຈິງວ່າແຕ່ລະຂະນະບໍ່ມີເຮົາ. ຄວາມພິຈາລະນາໄຕ່ຕອງອັນນັ້ນເພິ່ນວ່າໂຍນິໂສມະນະສິການເກີດຂຶ້ນ ພິຈາລະນາຄວາມຈິງ ຄືສິ່ງທີ່ເຮົາໄດ້ຟັງວ່າແຕ່ລະຂະນະເກີດດັບບໍ່ມີເຮົານີ້ ທີ່ກາຍຂອງເຮົານີ້ລະວ່າບໍ່ແມ່ນເຮົາ ເພາະມັນເກີດແລ້ວກໍດັບແລ້ວ ບໍ່ເຫຼືອແລ້ວນີ້ລະ ແປປ່ຽນໄປແລ້ວ ບໍ່ເຫຼືອແລ້ວ ເປັນອະນິດຈັງນັ້ນແຫຼະ ຄືດັບແລ້ວ. ເປັນທຸກຂະ ກໍຄືດັບແລ້ວ ມັນກໍບໍ່ຄົງທີ່ ບໍ່ຍັງຢູ່ຄືເກົ່າ ປ່ຽນໄປແລ້ວ. ຄັນບໍ່ຍັງຢູ່ແລ້ວ ມັນປ່ຽນໄປແລ້ວ ບໍ່ມີແລ້ວນັ້ນ ມັນກໍຊິເປັນໂຕຕົນບໍ່ໄດ້ ຈຶ່ງເປັນອະນັດຕາແຕ່ລະຂະນະ. ອັນນີ້ແຫຼະ ອັນນີ້ແຫຼະ ຄວາມເຂົ້າໃຈເກີດຂຶ້ນໂດຍການພິຈາລະນາໄຕ່ຕອງນີ້ແຫຼະ. ຄວາມເຂົ້າໃຈເອີ້ນວ່າປັນຍານັ້ນແຫຼະ ເກີດຂຶ້ນຕາມລຳດັບ ຕາມລຳດັບ. ຄັນບໍ່ໄດ້ຟັງທຳນີ້ກໍບໍ່ເຂົ້າໃຈແລ້ວ ບໍ່ສາມາດທີ່ບັນລຸທຳໄດ້ແລ້ວ ປັນຍາກໍບໍ່ເກີດແລ້ວ. ມັນໂດຍອານິສົງຂອງການໃຫ້ທານເປັນທຳ ໃຫ້ທຳມະເນຍ ໃຫ້ຄວາມຈິງເປັນທານນີ້ແຫຼະ ຈຶ່ງເປັນສິ່ງທີ່ຍອດຢ້ຽມ ແລ້ວກໍຊະນະການໃຫ້ທັງຫຼາຍທັງປວງໃນບັນດາທີ່ມີຢູ່. ພະພຸດທະເຈົ້າເພິ່ນຈຶ່ງຕັດວ່າ ສັບພະທານັງ ທຳມະທານັງ ຊິນາຕິ ການໃຫ້ທຳມະທານນີ້ເປັນການຊະນະການໃຫ້ທຸກສິ່ງທຸກຢ່າງ ເໜືອກວ່າການໃຫ້ທຸກສິ່ງທຸກຢ່າງ. ເພິ່ນກໍຍັງປຽບທຽບໄປອີກວ່າ ອັນແມ່ນວ່າຊິໃຫ້ທານຜ້າຈີວອນ ຜ້າຈີວອນເນື້ອລະອຽດອີ່ຫຼີ ງາມຫຼາຍ ລະອຽດຫຼາຍ ເພິ່ນເອີ້ນປຽບທຽບວ່າຄືໃບຕອງກ້ວຍອ່ອນນັ້ນແຫຼະນະ ລະອຽດຈັ່ງຊັ້ນນະ ໃຫ້ທານແກ່ພະພຸດທະເຈົ້າ ແລ້ວກໍພະອະລິຍະສາວົກ ພະອະລະຫັນຕະສາວົກທັງຫຼາຍນີ້ ໃຫ້ທ່ານເພິ່ນມານັ່ງເຕັມຫ້ອງຈັກກະວານນີ້ນະ ຈັກກະວານທັງໝົດນີ້ ຈາກມະນຸດສະໂລກ ຫ້ວງອາກາດທັງຫຼາຍທັງປວງໃນຈັກກະວານທັງຫຼາຍ ເຕັມໄປໝົດຈົນຮອດພົມມະໂລກພຸ້ນລະ. ການໃຫ້ທານອັນນັ້ນນີ້ກໍສູ້ໃຫ້ທຳມະທານບໍ່ໄດ້. ເພາະອີ່ຫຍັງຮູ້ບໍ່? ເພາະວ່າການໃຫ້ທານອັນນັ້ນນີ້ມີຜົນມາກ ມີອານິສົງມາກແກ່ບຸກຄົນທີ່ໃຫ້ທານ ເຮັດໃຫ້ເກີດໃນທີ່ເກີດແລ້ວ ແລະເກີດແລ້ວມາເກີດເປັນມະນຸດນີ້ ກໍຊິເປັນຜູ້ທີ່ມັ່ງຄັ່ງສົມບູນ ມີໂພຄະມາກ ບໍລິວານມາກ ມີຊັບ ມີສົມບັດ ມີຊື່ສຽງກຽດຕິຍົດ ກໍຄືມີລາບ ມີຍົດ ມີສຸກ ມີສັນລະເສີນ ໂອ້ຍ ຖ້ວມທົ້ນ ບໍ່ມີຜູ້ໃດຊິສ່ຳຫັ້ນລະນະ. ຈັ່ງໃດກໍຕາມ ຄັນເກີດແລ້ວກໍມີແກ່ ມີແກ່ແລ້ວກໍມີຕາຍ ບໍ່ມີອະມະຕະດອກ. ໃນຄວາມເກີດ ຄວາມແກ່ເກີດຂຶ້ນ ກໍມີຄວາມເສົ້າໂສກ ມີຄວາມເສຍໃຈ ພິໄລລຳພັນ ມີຄວາມທຸກກາຍທຸກໃຈ ພັດພາກຈາກຂອງຮັກຂອງຈະເລີນໃຈທັງຫຼາຍທັງປວງ ປະສົບກັບບຸກຄົນທີ່ບໍ່ເປັນທີ່ຮັກ ຫຼືສັດບໍ່ເປັນທີ່ຮັກ ຫຼືວ່າພັດພາກຈາກຄົນທີ່ເຮົາຮັກ ຫຼືວ່າອັນສິ່ງທັງຫຼາຍທັງປວງເຫຼົ່ານັ້ນນີ້ ມັນເກີດຂຶ້ນນັ້ນນີ້ ເກີດຂຶ້ນເພາະອີ່ຫຍັງ? ເກີດຂຶ້ນເພາະວ່າຄວາມເກີດ ພໍເກີດແລ້ວມັນກໍມີຄວາມແກ່ ແລ້ວກໍຄວາມເສົ້າໂສກເສຍໃຈ ພິໄລລຳພັນເຫຼົ່ານັ້ນກໍຕາຍໄປ ແລ້ວກໍເກີດອີກ ແລ້ວກໍວົນຢູ່ຈັ່ງຊີ້. ກຸສົນວິບາກເຫຼົ່ານັ້ນນີ້ ເຮັດໃຫ້ໄປເກີດເປັນພະອິນກໍຕາມ ຫຼືວ່າເຮັດໃຫ້ໄປເກີດເປັນພົມກໍຕາມ ຮູບປະພົມ ອະຮູບປະພົມກໍຕາມ ກໍບໍ່ພົ້ນໄປຈາກຄວາມເກີດ ຄວາມແກ່ ຄວາມຕາຍໄປໄດ້. ກຸສົນໃນຂັ້ນທານກໍດີ ໃນຂັ້ນສິນກໍດີ ຫຼືວ່າໃນຂັ້ນຂອງການບຳເພັນຄວາມສະຫງົບແຫ່ງຈິດໃນສະມະຖະນັ້ນນະ ສະມະຖະໃນສ່ວນທີ່ເປັນຮູບປະຊານ ອະຮູບປະຊານກໍຕາມຫັ້ນນະ ໃນສ່ວນເຫຼົ່ານັ້ນນີ້ ຜົນອານິສົງກໍເຮັດໃຫ້ເກີດໃນວັດຕະ ເກີດແລ້ວກໍແກ່ ແລ້ວກໍຕາຍ ເກີດແລ້ວກໍຕາຍ ເກີດແລ້ວກໍຕາຍ. ນັ້ນກໍໝາຍຄວາມວ່າບໍ່ພົ້ນຈາກທຸກໃນວັດຕະໄປໄດ້. ດີບໍ່? ດີ. ແຕ່ວ່າຕ້ອງເກີດແລ້ວກໍຕ້ອງແກ່ ກໍຕ້ອງຕາຍເດ້. ແຕ່ມີສິ່ງທີ່ດີກວ່ານັ້ນ ກໍຄືການໃຫ້ທຳມະທານ ຄືໃຫ້ຄວາມຈິງ ຫຼືວ່າສຶກສາທຳມະ ແລ້ວກໍເຜີຍແຜ່ທຳມະ ແລ້ວກໍສົນທະນາທຳມະໃຫ້ເກີດຄວາມເຂົ້າໃຈ. ແມ້ທີ່ເຂົ້າໃຈ ເຖິງແມ້ຊິເຂົ້າໃຈໜ້ອຍໜຶ່ງ ໜ້ອຍດຽວເທົ່ານັ້ນແຫຼະ ໜ້ອຍດຽວວ່າແຕ່ລະຂະນະດຽວນີ້ເກີດແລ້ວກໍດັບ ຄືເຫັນເກີດຂຶ້ນແລ້ວກໍດັບ ບໍ່ມີເຮົາ. ເຂົ້າໃຈທໍ່ໄລຍະເວລາອັນລັດນິ້ວມືດຽວເທົ່ານັ້ນນະ ກໍຍັງມີຜົນ ມີອານິສົງຫຼາຍກວ່າການໃຫ້ທານທັງຫຼາຍທັງປວງເຫຼົ່ານັ້ນ. ເພາະອີ່ຫຍັງ? ເພາະວ່າການເຫັນ ຫຼືວ່າການຮູ້ ຫຼືວ່າການຮູ້ ການເຂົ້າໃຈວ່າແຕ່ລະຂະນະນີ້ມັນບໍ່ມີເຮົາດອກ ນາມະຮູບເກີດຂຶ້ນແລ້ວກໍດັບ ດັບແລ້ວກໍເປັນເຮົາໄດ້ຈັ່ງໃດລະ? ມັນ ບໍ່ເຫຼືອຢູ່ ມີແຕ່ຄວາມວ່າງເປົ່າ. ຄັນຮູ້ຈັ່ງຊີ້ນັ້ນ ເພິ່ນເອີ້ນວ່າປັນຍາ ຫຼືຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນ ເຫັນສະພາວະທຳໃນແຕ່ລະຂະນະນັ້ນ ແຕ່ລະຂະນະນັ້ນວ່າເປັນຈັ່ງຊັ້ນ. ນັ້ນກໍຄືເປັນເຫດນຳໄປສູ່ການດັບຄວາມເກີດ ຄວາມແກ່ ແລະ ຄວາມຕາຍ ຫຼືວ່າເປັນສິ່ງທີ່ດັບເຫດແຫ່ງທຸກ ຫຼືວ່າພາສາບາລີເພິ່ນເອີ້ນວ່າ ອັນດັບທຸກຂະສະມຸໄທນັ້ນແຫຼະ ຄືດັບອະວິຊຊາຄວາມບໍ່ຮູ້ນັ້ນແຫຼະ ວ່າແຕ່ລະຂະນະດຽວນີ້ນີ້ ຢູ່ໂຕເຮົານີ້ ໂຕເຮົາຄືຮູບປະກາຍ ແລະ ນາມະກາຍນີ້ແຫຼະ ມັນເກີດຂຶ້ນແລ້ວກໍດັບໄປ. ຮູບປະກາຍ ແລະ ນາມະກາຍເຮົາ ຕອນໃດມັນເກີດຂຶ້ນແລ້ວກໍດັບໄປ ກໍຄືຕອນເຫັນ ເຫັນນີ້ກໍມີຮູບປະກາຍ ນາມະກາຍນັ້ນແຫຼະ ລວມກັນເຂົ້າ ເພິ່ນວ່າເປັນປັດໄຈເຮັດໃຫ້ເກີດການເຫັນ ເຫັນເກີດຂຶ້ນແລ້ວກໍດັບ ກໍບໍ່ມີເຫຼືອຢູ່ ກໍນັ້ນກໍໝາຍຄວາມວ່າເກີດ ແກ່ ແລ້ວກໍຕາຍແລ້ວນະ ນາມະຮູບບໍ່ເຫຼືອແລ້ວ ວ່າງເປົ່າແລ້ວ ແປປ່ຽນໄປຈາກເດີມແລ້ວ. ຂະນະທີ່ໄດ້ຍິນກໍຄືກັນນັ້ນແຫຼະ ກໍມີນາມະຮູບນີ້ແຫຼະ ກໍຄືຈິດ ເຈຕະສິກ ແລະ ຮູບນັ້ນແຫຼະ ມາລວມກັນເຂົ້າເກີດຂຶ້ນ ຮູ້ອາລົມແລ້ວກໍດັບໄປ ດັບໄປ ດັບໄປນະ. ຄັນຮູ້ຈັ່ງຊີ້ນີ້ ກໍດັບເຫດແຫ່ງການຍຶດໝັ້ນຖືໝັ້ນວ່າກາຍນີ້ນະເປັນເຮົາ ເປັນຂອງເຮົາ ຕົວຕົນຂອງເຮົາໄດ້ ກໍຮູ້ວ່າເປັນທຳມະນະ. ການຮູ້ຂະນະດຽວເທົ່ານັ້ນແຫຼະ ຂະນະດຽວເທົ່ານັ້ນລະ ແຄ່ລັດນິ້ວມືດຽວນະ ເວລາຊ່ວງລວດເລັວລັດນິ້ວມືດຽວນະ ແຕ່ລະຂະນະດຽວນະ ອັນນັ້ນກໍມີຜົນມີອານິສົງຫຼາຍ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ກໍເພາະວ່າດັບເຫດແຫ່ງທຸກ ຄືຄວາມບໍ່ຮູ້ໄດ້ຕາມລຳດັບ ຄືຕັດອັນວົງຈອນລູກໂສ້ທີ່ເປັນວົງກົມແຫ່ງຄວາມເກີດ ຄວາມແກ່ ຄວາມຕາຍໃນວັດຕະ ໃນກາມະພົບ ຮູບປະພົບ ອະຮູບປະພົບນັ້ນແຫຼະ ຄືຕັດວົງຈອນຂອງອັນອະວິຊຊາ ຄືກິເລດນັ້ນແຫຼະ ໃຫ້ມັນເບິດໄປ. ນັ້ນກໍຄືຄັນມັນເບິດໄປ ກໍຫ່ວງໂສ້ຂອງການໝູນເຮັດໃຫ້ເກີດໃຫ້ຕາຍນັ້ນກໍຂາດລົງຕາມລຳດັບ ຕາມລຳດັບ ຈົນໃນທີ່ສຸດກໍຄືດັບຄວາມເຫັນຜິດໄດ້ ແລ້ວກໍດັບກິເລດໄດ້ຕາມລຳດັບ ຈົນບໍ່ເຫຼືອ ຄືຮູ້ວ່າກາຍນີ້ແຫຼະເປັນທຳມະ ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ຕົວຕົນຂອງເຮົາ. ຄັນເປັນຈັ່ງຊັ້ນກໍຄືເປັນຕາມສົມມຸດ ເຮົາກໍເຂົ້າໃຈວ່າເປັນສົມມຸດ ຈິງບໍ່? ກໍຈິງ ຈິງໂດຍສົມມຸດ ແຕ່ວ່າໂດຍສະພາວະທຳນັ້ນແລ້ວນີ້ ລ້ວນແຕ່ເປັນຮ່ວນ ອັນທັງໝົດທັງມວນນັ້ນນະ ກໍເປັນທຳມະທັງໝົດ ບໍ່ແມ່ນເຮົາເລີຍ. ອັນນີ້ລະ ການຮູ້ຈັ່ງຊີ້ນັ້ນ ທີ່ຮູ້ໄດ້ກໍເພາະວ່າພະພຸດທະເຈົ້າເພິ່ນສະແດງທຳ ແລ້ວກໍພະສາວົກ ຄືພວກເຮົາທັງຫຼາຍນີ້ກໍຟັງທຳ ນັ້ນກໍໝາຍຄວາມວ່າພະພຸດທະເຈົ້າເພິ່ນກໍໃຫ້ທຳມະທານກັບພວກເຮົາ ແລ້ວພວກເຮົາຈຳໄດ້ແລ້ວ ເຮົາກໍໃຫ້ທຳມະທານຕໍ່ ເພາະວ່າເບື້ອງຕົ້ນກໍໃຫ້ເຮົານີ້ແຫຼະ ໄດ້ຮູ້ວ່າບໍ່ມີເຮົາ ເປັນທຳມະແຕ່ລະຂະນະ ເມື່ອເຂົ້າໃຈແລ້ວຕາມລຳດັບ ລຳດັບແລ້ວນີ້ກໍເຜີຍແຜ່. ຈັ່ງຊັ້ນການສົນທະນາທຳກໍດີ ແລ້ວກໍການສະແດງທຳກໍດີ ເພິ່ນຈຶ່ງສະແດງວ່າເປັນການໃຫ້ທຳມະທານທີ່ມີຜົນມີອານິສົງສູງສຸດ ຊະນະການໃຫ້ທັງຫຼາຍທັງປວງ ເພາະວ່າເປັນການຕັດວົງຈອນແຫ່ງຄວາມເກີດ ຄວາມແກ່ ແລະ ຄວາມຕາຍ ນັ້ນກໍຄືຕັດວົງຈອນຂອງທຸກໃນວັດຕະນັ້ນແຫຼະ ໃຫ້ເບິດໄປ ເບິດໄປຕາມລຳດັບ. ນັ້ນກໍຄືໃຫ້ທຳມະທານ ໂດຍສະຫຼຸບກໍຄືວ່າໃຫ້ອະມະຕະຫັ້ນແຫຼະ. ອະມະຕະກໍຄືໃຫ້ຄວາມບໍ່ເກີດ ບໍ່ແກ່ ບໍ່ຕາຍ ຫຼືໃຫ້ຄວາມສຸກອັນສູງສຸດ ຫຼືປະໂຫຍດອັນສູງສຸດ ທີ່ເພິ່ນເອີ້ນວ່າອັນປະລະມັດຖະປະໂຫຍດ ໝາຍຄວາມວ່າປະໂຫຍດບໍ່ມີຫຍັງຊິເກີນນີ້ໄປອີກແລ້ວ ກໍຄືດັບທຸກໃນວັດຕະໄດ້ ມີຕັ້ງແຕ່ຄວາມສຸກຢ່າງດຽວ ຄືວ່າຄວາມສຸກຈາກຄວາມບໍ່ເກີດ ບໍ່ແກ່ ແລະ ບໍ່ຕາຍ. ຄວາມທຸກທີ່ເປັນຄວາມເສົ້າໂສກເສຍໃຈ ພິໄລລຳພັນ ທຸກກາຍທຸກໃຈ ບໍ່ມີເຫຼືອນະ. ອັນນີ້ ຕະຊັ້ນການຈັດໃຫ້ມີການສົນທະນາທຳ ຢ່າງທ່ານນາງທອງເສງລາວຈັດນີ້ ຈັດກຸ່ມຂຶ້ນມາ ແລ້ວກໍມີການສົນທະນາທຳ ການສະແດງທຳ ແລ້ວກໍການພິຈາລະນາໄຕ່ຕອງທຳມະ ແລ້ວກໍເຜີຍແຜ່ໃຫ້ຍາດພີ່ນ້ອງຂອງເຮົາໃຫ້ເຂົ້າໃຈກໍດີ ແລ້ວກໍເຜີຍແຜ່ ສຳຄັນທີ່ສຸດກໍຄືໂຕເຮົາໄດ້ເຂົ້າໃຈວ່າບໍ່ມີເຮົາ ແຕ່ລະຂະນະ ແຕ່ລະຂະນະກໍດີ. ອັນນີ້ກໍເປັນການໃຫ້ອະມະຕະເດ້ ໃຫ້ຄວາມສິ້ນສຸດທຸກ ຄືຄວາມທຸກໄດ້ແກ່ຄວາມເກີດ ຄວາມແກ່ ຄວາມຕາຍນັ້ນກໍບໍ່ມີ ຕາມລຳດັບ ຕາມລຳດັບ. ນີ້ກໍຄືເປັນການໃຫ້ປະໂຫຍດອັນຍອດຢ້ຽມສູງສຸດ ຄືເພິ່ນຈັ່ງວ່າ ອັນ ສັບພະທານັງ ທຳມະທານັງ ສີນາຕິ ການໃຫ້ທຳມະຈຶ່ງເປັນການໃຫ້ຢ່າງຍອດຢ້ຽມ ຄືຊະນະການໃຫ້ທັງປວງນະ. ອັນນີ້ກະເປັນຈັ່ງຊີ້. ມື້ນີ້ນີ້ເຮົາຈະຄຸຍກັນເລື່ອງວ່າ ອັນ ການໃຫ້ທຳມະນະ ສັບພະທານັງ ທຳມະທານັງ ສີນາຕິ ຄືການໃຫ້ທຳມະເປັນທານນີ້ ຊະນະການໃຫ້ທຸກສິ່ງທຸກຢ່າງນະ. ມື້ໜ້າເຮົາກໍຊິມາຄຸຍກັນວ່າ ອັນ ພະພຸດທະເຈົ້າເພິ່ນຕັດວ່າ ສັບພະລະສັງ ທຳມະລະໂສ ສີນາຕິ ລົດແຫ່ງພະທຳຊະນະລົດທັງປວງ ແລ້ວກະສັບພະລະຕິງ ທຳມະລະຕີ ສີນາຕິ ຄວາມຍິນດີໃນທຳຫັ້ນນະ ກະຊະນະຄວາມຍິນດີທັງປວງ. ຕັນຫັກຂະໂຍ ສັບພະທຸກຂັງ ສີນາຕິ ຄວາມສິ້ນຕັນຫານີ້ຊະນະທຸກ ທຸກທັງປວງ. ມື້ໜ້າເຮົາຊິມາຄຸຍກັນ ແຕ່ທີ່ເຫຼືອຢູ່ນີ້ ມື້ນີ້ກະສົນທະນາກັນໃນສ່ວນທີ່ວ່າ ອັນ ສັບພະທານັງ ທຳມະທານັງ ສິນາຕິ ເນີ້ຍ ການໃຫ້ທຳມະເປັນທານນີ້ຍອດຢ້ຽມ ແລ້ວກໍຊະນະການໃຫ້ທັງປວງນະ. ປະເດັນນີ້ ອັນມີຜູ້ໃດອັນສົງໄສຊິຊັກຖາມເພີ່ມເຕີມ ກະເຊີນສົນທະນາຮ່ວມກັນ ແລ້ວກໍຊັກຖາມເພື່ອຄວາມເຂົ້າໃຈໃຫ້ມັນແຈ່ມແຈ້ງເພີ່ມຂຶ້ນນະຄັບ. ມື້ນີ້ເຮົາສົນທະນາອັນນີ້ແຫຼະນະ. ມີຄຳຖາມກໍເຊີນຄັບ. ໂດຍ ກາບຂອບໃຈທ່ານອາຈານຫຼາຍໆ ທີ່ມີເມດຕາໃຫ້ລາຍລະອຽດ ລະອຽດຫຼາຍເຈົ້າ. ແລ້ວກໍພໍດີເວລາເຮົາເລີຍມາໜ້ອຍໜຶ່ງ ມີຜູ້ໃດຢາກຖາມຫຍັງເພີ່ມບໍ່ ຫຼືວ່າເຮົາຊິຢຸດເຈົ້າ? ຖ້າເຂົ້າມື້ແລງຕໍ່ເນາະ ເພາະວ່າອັນເວລາເຮົາກໍໄດ້ເລີຍມາລະ. ຄົງຖ້າແມ່ນອັນເພິ່ນ ຜູ້ໃດອັນວ່າງກໍ ເຈົ້າ ເຈົ້າ ມີຂໍ ເຊີນ ເຊີນອ້າຍ ເຊີນເລີຍອ້າຍຈີ ອ້າຍຈີ ເຊີນເລີຍອ້າຍ. ຄັບ ນ້ອງເສງ ໂດຍ ນ້ອງເສງ ມື້ແລກເນາະ. ໂດຍ ເຈົ້າ ໂດຍ ໂດຍ ທ່ານອາຈານອະທິບາຍໄດ້ລະອຽດຫຼາຍຄັບ ແລ້ວກະຜົມມີຂໍ້ຢູ່ຂໍ້ໜຶ່ງເນາະຄັບ ກະເລີຍເປັນກຸ່ມໃໝ່ເນາະ ໃນການທີ່ເຮົາຕັ້ງຂຶ້ນມາ ກະເລີຍຢາກຈະຂໍຄວາມຮູ້ກັບຄູບາອາຈານແດ່ ກະຄືເລື່ອງໜຶ່ງ ກະຄືເລື່ອງກ່ຽວກັບພຸດທະປະຫວັດເນາະຄັບ ກະມີພະສາວົກເພິ່ນມາກ່ຽວຂ້ອງ ເຮົາຮູ້ປະຫວັດຂອງພະສາວົກນີ້ຫຼາຍ ຫຼາຍອົງ ແລ້ວກະມີຢູ່ອົງໜຶ່ງເນາະຄັບ ທີ່ວ່າຜົມຄ່ອນຂ້າງ ອັນຟັງຂໍ້ມູນມາແລ້ວນີ້ ຂໍ້ມູນເພິ່ນຄ່ອນຂ້າງຊິພິດສະດານກວ່າຄົນອື່ນ ແລະ ຄົນອື່ນ ຜູ້ອື່ນນີ້ກະຊິຮູ້ຈັກເລື່ອງລາວຂອງເພິ່ນນີ້ໜ້ອຍຫຼາຍ ແຕ່ວ່າໃນຄວາມເປັນຈິງແລ້ວນີ້ ເພິ່ນນີ້ເປັນຜູ້ມີຄວາມຍິ່ງໃຫຍ່ສູງຫຼາຍໃນຊ່ວງຕົ້ນໆຂອງການເຜີຍແຜ່ສາສະໜາເນາະຄັບ ແຕ່ວ່າເພິ່ນກໍບໍ່ໄດ້ກ່ຽວກັບຜູ້ທີ່ເຜີຍແຜ່ສາສະໜາ ແຕ່ເລື່ອງລາວຂອງເພິ່ນ ຜົມໄດ້ອ່ານແລ້ວນີ້ ຜົມມີຄວາມຮູ້ສຶກວ່າເພິ່ນນີ້ຍິ່ງໃຫຍ່ ແລະ ກໍພິດສະດານ ກໍຄືພະນາລະກະ ທີ່ວ່າເພິ່ນເປັນຫຼານຂອງອະຈິຕະ ທີ່ເປັນປຸໂລຫິດຂອງພະເຈົ້າສຸດໂທທະນະ ເພິ່ນຫຼັງຈາກທີ່ ຄືຊີວິດເພິ່ນກໍເປັນພວກພາມ ເປັນເສດ ພາມມະຫາສານເນາະ ລ່ຳລວຍ ເພິ່ນເປັນພາມໜຸ່ມຢູ່ ພໍຜູ້ເປັນລຸງເປັນຍາດຜູ້ໃຫຍ່ເນີ້ຍ ມາບອກວ່າໃນອະນາຄົດເນີ້ຍ ຊິມີພະພຸດທະເຈົ້າມາຕັດສະຮູ້ ຜູ້ເປັນລຸງມາບອກໄວ້ແນວນີ້ ແລ້ວເພິ່ນກະ ທັງທີ່ຈິງໆເພິ່ນກະດຳລົງຊີວິດຢູ່ຢ່າງສຸກສະບາຍນະຄັບ ກາຍເປັນວ່າເມື່ອໄດ້ຮູ້ເລື່ອງລາວຂອງລຸງແລ້ວ ເພິ່ນອອກໄປພຽນປະຕິບັດຂອງເພິ່ນນີ້ ເພື່ອລໍພະພຸດທະເຈົ້າ ໃຫ້ພະພຸດທະເຈົ້າຕັດສະຮູ້ແລ້ວ ເພິ່ນກະເຂົ້າໄປຫາ ແລ້ວກະໄປຮັບຂໍ້ທຳຈາກພະພຸດທະເຈົ້າ ແລ້ວເພິ່ນກະເຂົ້າໄປຢູ່ປ່າ ແລ້ວກະຕັດສະຮູ້ ແລ້ວກະບັນລຸພະອະລະຫັນໃນທ້າຍທີ່ສຸດແລ້ວ ກໍເລີຍຜົມມອງວ່າເປັນຜູ້ທີ່ບໍ່ໄດ້ໄປກ່ຽວຂ້ອງກັບໃຜ ຢູ່ໃນປ່າ ຢູ່ໃນນັ້ນເປັນຕະຫຼອດ ແລ້ວກະຢາກຈະຮູ້ໃນຂໍ້ຄຸນນະທຳທີ່ອົງສົມເດັດພະສຳມາພຸດທະເຈົ້າເພິ່ນແນະນຳພະນາລະກະນະຄັບ ວ່າການໄປໃຊ້ຊີວິດຢູ່ຜູ້ດຽວ ບໍ່ມີຜູ້ອຸປະຖາກ ບໍ່ມີລູກສິດ ບໍ່ມີຫຍັງນີ້ ເພິ່ນດຳລົງຊີວິດ ແລ້ວເພິ່ນມີແນວ ໄດ້ຄວາມຄິດ ໄດ້ຂໍ້ຄິດຄວາມຮູ້ຈາກເລື່ອງນີ້ເພິ່ນຈັ່ງໃດນະຄັບ ເພາະວ່າອ່ານໃນພຸດທະປະຫວັດແລ້ວ ເລື່ອງພະນາລະກະນີ້ກໍພຽງແຕ່ເວົ້າແວັບໆໜຶ່ງວ່າ ເພິ່ນເຂົ້າມາຫາ ມາຮັບຄຳສອນຈາກພະພຸດທະເຈົ້າຕອນຕັດສະຮູ້ແລ້ວ ແລ້ວເພິ່ນກໍອອກໄປປະຕິບັດຢູ່ໃນປ່າ ແລະ ທ້າຍສຸດເພິ່ນກໍບັນລຸພະອະລະຫັນ ເຮົາຊິຮູ້ຢູ່ແຄ່ນັ້ນນະຄັບ. ຜົມກໍເລີຍຢາກຈະຮູ້ກ່ຽວກັບເລື່ອງເມື່ອກ່ອນທີ່ເຮົາເຄີຍຄຸຍກັນ ເລື່ອງຂອງ ມັນຊິກ່ຽວຂ້ອງກັບຄວາມເຊື່ອ ຫຼື ຄວາມສັດທາ ຍ້ອນຄວາມເຊື່ອ ຍ້ອນຄວາມສັດທາບໍ່ ທີ່ວ່າເຮັດໃຫ້ເພິ່ນນີ້ເຊື່ອໃນຄຳໝັ້ນຂອງ ເຊື່ອໃນສິ່ງທີ່ຍາດຜູ້ໃຫຍ່ໃນທ່ານອະທິຕານີ້ເປັນຜູ້ບອກຫຼານ ຫຼານກໍເຊື່ອ ເຊື່ອກໍອອກໄປຖືພົດປະຕິບັດເລີຍ ເພື່ອລໍວ່າມື້ໃດມື້ໜຶ່ງ ອົງສົມເດັດພະສຳມາພຸດທະເຈົ້າຊິລົງມາຕັດສະຮູ້ ໃຫ້ຕົວເອງນີ້ໄດ້ມີໂອກາດໄດ້ເຂົ້າໄປຮັບຟັງທຳນະຄັບ. ຂໍຝາກເລື່ອງນີ້ໄວ້ ເພື່ອຄັນມື້ຫຼັງເນາະຄັບ ອາທິດໜ້າ ຜົມຂໍອີກເລື່ອງໜຶ່ງນະຄັບ. ຄັບຜົມ. ອັນນີ້ເນີ້ຍກໍເປັນເລື່ອງຂອງພະນາລະກະ ກໍວ່າມີປະເດັນທີ່ຖາມວ່າເຊື່ອຍາດຜູ້ໃຫຍ່ທີ່ເພິ່ນແນະນຳວ່າມີພະພຸດທະເຈົ້າມາເກີດໃນໂລກນີ້ຕໍ່ໄປ ອັນຄວາມເຊື່ອອັນນັ້ນນີ້ເປັນກຸສົນບໍ່? ເປັນຄວາມເຊື່ອທີ່ເປັນກຸສົນຄັບ. ອ້າວ ກຸຈີຮູ້ໄດ້ຈັ່ງໃດວ່າຄວາມເຊື່ອເປັນກຸສົນ? ອາດຈະເປັນຄວາມເຊື່ອຍ້ອນວ່າຍາດຜູ້ໃຫຍ່ນີ້ກະເປັນອັນໃດລະ ເຂົາເອີ້ນຫຍັງ ເປັນ advisor ຂອງພະເຈົ້າສຸດໂທທະນະນະຄັບ ກໍເລີຍແບບ ພະພຸດທະເຈົ້າສຸດໂທທະນະເອງກໍໃຫ້ຄວາມເຄົາລົບຢ່າງສູງ ເພາະວ່າເພິ່ນເອງກໍບັນລຸຢູ່ໃນຂັ້ນເນວະສັນຍາ ຢູ່ໃນຂັ້ນຊານຂັ້ນສູງ ໄດ້ສະມາບັດ ໄດ້ທັງຊານລຽບຮ້ອຍແລ້ວ ກໍໜ້າຊິເປັນຜູ້ທີ່ໄດ້ຮັບຄວາມເຄົາລົບສູງ ທັງຜູ້ທີ່ເປັນຫຼານນີ້ກໍເລີຍມີຄວາມເຊື່ອ ແລ້ວກໍລວມເຖິງຄວາມສັດທາໃນຍາດຜູ້ໃຫຍ່ເຈົ້າຂອງຢູ່ແລ້ວ ເພາະຍາດຜູ້ໃຫຍ່ມາບອກແນວນີ້ນີ້ ເພິ່ນກໍມີຄວາມຍິນດີ ຍ້ອນມີຄວາມເຊື່ອຄວາມສັດທາ ເພິ່ນກໍເລີຍ ອອກໄປບວດເພື່ອລໍພະພຸດທະເຈົ້ານະຄັບ? ປະເດັນມີຢູ່ວ່າ ອັນຄວາມເຊື່ອທີ່ເກີດຂຶ້ນນັ້ນນະ ກໍມີຢູ່ສອງແບບ. ແບບໜຶ່ງກໍຄືວ່າເຊື່ອທີ່ເປັນກຸສົນ, ອີກແບບໜຶ່ງກໍຄືເຊື່ອບໍ່ເປັນກຸສົນ. ເຊື່ອບໍ່ເປັນກຸສົນນັ້ນກໍຄືເຊື່ອຕາມໆກັນມາ. ອັນນັ້ນແຫຼະ ໃນສ່ວນນັ້ນນີ້ບໍ່ເປັນອັນກຸສົນ, ບໍ່ເປັນໄປໃນສ່ວນຂອງໂສພະນະເຈຕະສິກ, ແຕ່ວ່າຄັນສັດທາເຈຕະສິກເກີດນີ້ ຊິເປັນໄປໃນສ່ວນຂອງກຸສົນຢ່າງດຽວນະ. ອັນນີ້ເປັນປະເດັນທີ່ເຮົາຄຸຍກັນມື້ນັ້ນແລ້ວ, ແລ້ວກໍສະຫຼຸບວ່າ ສັດທາເຈຕະສິກທີ່ເກີດຂຶ້ນນັ້ນນີ້ຕ້ອງເກີດກັບກຸສົນເທົ່ານັ້ນ. ປະເດັນມາທີ່ນີ້ ປະເດັນຕໍ່ມາວ່າ ອັນລຸງເພິ່ນບອກວ່າພະພຸດທະເຈົ້າຊິເກີດຂຶ້ນໃນໂລກເດີ, ເພິ່ນກໍຕ້ອງຮູ້ວ່າພະພຸດທະເຈົ້າຄືຜູ້ໃດ. ໄດ້ຍິນຄຳວ່າພະພຸດທະເຈົ້າເກີດຂຶ້ນນີ້ ຈິດໃຈເພິ່ນຜ່ອງໃສໃນຕອນນັ້ນ, ມີຄວາມເບີກບານເກີດຂຶ້ນ, ກໍເຊື່ອໃນຄວາມອຸບັດຂຶ້ນຂອງພະພຸດທະເຈົ້າ. ອັນນີ້ກໍຖືວ່າເປັນສັດທາເຈຕະສິກທີ່ເກີດຂຶ້ນ, ກໍເປັນສັດທານະ, ເປັນສ່ວນທີ່ເປັນກຸສົນ. ບໍ່ແມ່ນວ່າເຊື່ອງົມງາຍ, ເພາະວ່າເພິ່ນຮູ້ວ່າພະພຸດທະເຈົ້າຄືຜູ້ໃດ. ການທີ່ຮູ້ວ່າພະພຸດທະເຈົ້າເປັນຜູ້ໃດນັ້ນກະເປັນສ່ວນທີ່ເປັນໄປໃນສ່ວນກຸສົນແລ້ວ, ເປັນໄປໃນສ່ວນທີ່ເປັນພະພຸດທະຄຸນແລ້ວນະ. ອັນນີ້ປະເດັນໜຶ່ງ. ປະເດັນທີສອງທີ່ເພິ່ນອອກບວດແລ້ວນັ້ນ ການປີກໂຕໄປຢູ່ຜູ້ດຽວ ກໍເປັນຄຳສອນຂອງພະພຸດທະເຈົ້າ. ປີກໂຕໄປຢູ່ຜູ້ດຽວນີ້ ບໍ່ແມ່ນວ່າໄປແລ້ວໄປນັ່ງໄປນອນຢູ່ຜູ້ດຽວ ກາງທົ່ງກາງນາ ຫຼືວ່າຕາມກາງໄຮ່ ອັນເນີ້ຍ ໄຮ່ທຸລຽນຂອງເຈົ້ານີ້ ເຈົ້າເຮັດຢູ່ນີ້ ບໍ່ມີຜູ້ໃດລະຈະນອນຜູ້ດຽວ ນັ່ງຄິດນອນຄິດ ບໍ່ແມ່ນແນວນັ້ນນະ. ໃນການທີ່ເພິ່ນຫຼີກลี้ໄປຢູ່ຜູ້ດຽວນັ້ນ ເພິ່ນເອີ້ນວ່າ ອັນ ຄວາມສະຫງັດກາຍ ຄວາມສະຫງັດກາຍຂອງເພິ່ນ ແລ້ວກະສະຫງັດກາຍສະຫງັດຈິດໃນສ່ວນເຫຼົ່ານັ້ນ. ໃນການທີ່ເພິ່ນນັ່ງຜູ້ດຽວ ນອນຜູ້ດຽວ ຫຼືວ່າ ອັນ ເດີນຢູ່ຜູ້ດຽວ ເພິ່ນບໍ່ແມ່ນນັ່ງແລ້ວນອນເດີນຢູ່ຜູ້ດຽວເດ້, ແຕ່ວ່າ ອັນ ທຳມະດາເຮົາເວົ້າກັນວ່າເພິ່ນປະຕິບັດເດ້. ຄຳວ່າປະຕິປັດຕິນີ້ກໍໝາຍຄວາມວ່າ ອາລົມອີ່ຫຍັງປາກົດ ທາງຕາກໍດີ ທາງຫູກໍດີ ທາງຈະມູກກໍດີ ທາງລີ້ນ ທາງກາຍ ທາງໃຈກໍດີ ແມ່ນເພິ່ນນັ່ງຢູ່ນະ ກໍພິຈາລະນານະ. ພິຈາລະນາໃນສິ່ງທີ່ປາກົດສະເພາະແຕ່ລະທາງ. ຄຳວ່າປະຕິບັດ ປະຕິປັດຕິນີ້ແປວ່າສິ່ງທີ່ເຖິງສະເພາະ ເຖິງສິ່ງທີ່ປາກົດສະເພາະໃນແຕ່ລະທາງ ປາກົດໃນຂະນະນັ້ນ ກໍພິຈາລະນາວ່າເກີດແລ້ວກໍດັບ ບໍ່ມີເຮົາເຂົາສັດບຸກຄົນຕົວຕົນ. ອັນນີ້ເພິ່ນເອີ້ນວ່າຈະເລີນພາວະນາເດ້. ພາວະນາແປວ່າອົບຮົມປັນຍາ ຄືຄວາມເຂົ້າໃຈໃຫ້ເກີດໃຫ້ມີຂຶ້ນ ໃນການຍ່າງກໍຕາມ ໃນການນັ່ງກໍຕາມ ໃນການນອນກໍຕາມນະ. ພິຈາລະນາຈັ່ງຊີ້ ທຸກຂະນະ ທຸກຂະນະ ກໍຄືເອີ້ນວ່າປະຕິບັດ ຄືປະຕິປັດຕິ ໃຫ້ຮູ້ຕາມຄວາມເປັນຈິງວ່າ ນາມະຮູບເກີດຂຶ້ນທາງຕາ ຫູ ຈະມູກ ລີ້ນ ກາຍ ໃຈ ແຕ່ລະຂະນະນັ້ນນະ ບໍ່ມີເຮົາ ມີແຕ່ຄວາມວ່າງເປົ່າ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ນັ້ນກໍຄືເກີດຂຶ້ນແລ້ວກໍວ່າງເປົ່າ ວ່າງເປົ່າ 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 ຄືອາກາດເນຍ. ໃນຄວາມເປັນອາກາດນັ້ນ ບໍ່ມີເຮົາເຂົາສັດບຸກຄົນໃນຫັ້ນ ເປັນຈັ່ງຊີ້. ຈິດເພິ່ນເຂົ້າໃຈ ຄືວ່າຄວາມເຂົ້າໃຈເກີດຂຶ້ນທົ່ວ ເອີ້ນວ່າປັນຍາ ຮູ້ທົ່ວທາງຕາ ຫູ ຈະມູກ ລີ້ນ ກາຍ ໃຈ ແຕ່ລະຂະນະ. ອັນນີ້ເພິ່ນກໍດັບຄວາມບໍ່ຮູ້ໄດ້ຕາມລຳດັບ ຄືດັບອະວິຊຊາໄດ້ຕາມລຳດັບ ຕາມລຳດັບ ຕາມລຳດັບ. ອັນນີ້ນະ ໃນພຸດທະປະຫວັດເພິ່ນກໍບໍ່ໄດ້ສະແດງໃນລາຍລະອຽດ ເພິ່ນຈະເອີ້ນວ່າເປັນພະສູດ. ພະສູດກໍໝາຍຄວາມວ່າເປັນບຸກຄະລາທິຖານ ກໍເວົ້າເຖິງບຸກຄົນ ມີຊື່ຈັ່ງຊີ້ ຈັ່ງຊີ້ ຈັ່ງຊີ້ ໄດ້ເຂົ້າເຝົ້າຈັ່ງຊີ້ ແລ້ວກໍຫຼີກເວັ້ນອອກໄປຈັ່ງຊີ້ ປະຕິບັດທຳຈັ່ງຊີ້. ອັນນີ້ນີ້ກໍເປັນພະສູດທີ່ເພິ່ນເວົ້າໃຫ້ຟັງ ແຕ່ວ່າເພິ່ນບໍ່ໄດ້ແຈກແຈງລາຍລະອຽດ. ແຕ່ວ່າໃນສ່ວນປະຕິບັດທຳນັ້ນກໍມີລັກສະນະຄວາມເຂົ້າໃຈສະພາບທຳເກີດຂຶ້ນເປັນຈິງແຕ່ລະຂະນະແຕ່ລະທາງ ຄືຈິດ ເຈຕະສິກ ແລະ ຮູບນັ້ນແຫຼະ ເກີດຂຶ້ນແລ້ວກໍຮູ້ອາລົມ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ທັງຫຼາຍທັງປວງນັ້ນກໍວົນວຽນຢູ່ຈັ່ງຊີ້ເບິດມື້ ກໍວ່າງເປົ່າເບິດມື້ ບໍ່ມີເຮົາເບິດມື້ ບໍ່ມີສັດບຸກຄົນຕົວຕົນໃດໆເບິດມື້ນະ ກໍມີແຕ່ຄວາມວ່າງເປົ່າ ວ່າງເປົ່າ ຄວາມເປັນອະນັດຕາຈັ່ງຊີ້. ເພິ່ນກໍບັນລຸທຳໄດ້ໂດຍການຮູ້ ແລ້ວກໍດັບຄວາມບໍ່ຮູ້ ຄືດັບອະວິຊຊາໄດ້ຕາມລຳດັບນັ້ນແຫຼະນະຄັບ. ອັນນີ້ເຮົາຕ້ອງເຂົ້າໃຈເລື່ອງພະສູດວ່າເປັນເລື່ອງລາວ ແຕ່ເພິ່ນບໍ່ໄດ້ລົງລາຍລະອຽດ ເພິ່ນກໍສະຫຼຸບໃຫ້ເຮົາຟັງ ໃຫ້ຮູ້ວ່າເປັນຈັ່ງຊັ້ນຈັ່ງຊີ້ນະ ເປັນບຸກຄະລາທິຖານ. ແຕ່ສະພາບທຳທີ່ເພິ່ນບັນລຸໄດ້ນັ້ນ ກໍຄືເພິ່ນຮູ້ຕາມຄວາມເປັນຈິງ ຄືຈິດ ເຈຕະສິກ ເກີດຂຶ້ນແຕ່ລະຂະນະ ດັບ ວ່າງເປົ່າ ບໍ່ມີເຮົາເຂົາສັດບຸກຄົນຕົວຕົນ ເປັນທຳມະຕະຫຼອດເວລາ ຄືດຽວນີ້ແຫຼະນະ. ດຽວນີ້ບໍ່ມີກຸດຈີ ບໍ່ມີຜູ້ໃດ ມີແຕ່ນາມະທຳ ຮູປະທຳເກີດຂຶ້ນ ຮູ້ອາລົມແລ້ວກໍດັບ ກໍວ່າງເປົ່າ ຜູ້ໃດກໍບໍ່ມີ ມີແຕ່ທຳມະຈັ່ງຊີ້. ຄົນໄທ ຄົນຂະເໝນ ຄົນຫວຽດນາມ ຄົນໃສໆກໍບໍ່ມີ ມີແຕ່ທຳມະ ມີແຕ່ສະພາວະທີ່ເປັນຈິງ ຄືວ່າງເປົ່າ. ວ່າງເປົ່ານັ້ນເນື່ອງຈາກເກີດແລ້ວກໍດັບ ບໍ່ເຫຼືອຢູ່ ບໍ່ມີຢູ່. ແຕ່ວ່າຄັນເຮົາບໍ່ຮູ້ ເຮົາກໍເປັນເຮົາ ເປັນເຂົາ ເປັນສັດບຸກຄົນ ເປັນຜູ້ນັ້ນຜູ້ນີ້ ເປັນຊາດນັ້ນຊາດນີ້. ແທ້ທີ່ຈິງແລ້ວກໍບໍ່ມີຫຍັງ ມີຕັ້ງແຕ່ທຳມະ ຄືຄວາມເປັນຈິງ ແຕ່ລະຂະນະ ບໍ່ມີເຮົາ ບໍ່ມີຜູ້ໃດ ເປັນສະພາວະເປັນຈັ່ງຊີ້ຄືກັນໝົດ. ຈັກຊິໄປຍຶດໝັ້ນຖືໝັ້ນອີ່ຫຍັງ ຄັນເຂົ້າໃຈແລ້ວກໍບໍ່ຍຶດໝັ້ນຖືໝັ້ນນະ. ອັນນີ້ແຫຼະກໍຄືຄວາມຈິງ. ຄືຈີຖາມກໍດີແລ້ວ ກໍຊິໄດ້ທຳຄວາມເຂົ້າໃຈກັນ ໄດ້ຈົບໄປ ບໍ່ຄ້າງຄາໃຈນະ. ມື້ໜ້າເຮົາກໍມາຄຸຍກັນເລື່ອງນີ້ ເລື່ອງຂອງສັບພະ ພະລະສັງ ທຳມະລະໂສ ຊິນາຕິ ລົດແຫ່ງພະທຳຊະນະລົດທັງປວງ. ຫຼືວ່າຍັງຕິດໃຈໃນເລື່ອງຂອງທຳມະທານຢູ່ ກໍມາຄຸຍກັນໃນມື້ໜ້າເດີ. ເອົາຈັ່ງຊີ້ເນາະ ອ້າວ ທ່ານນາງທອງເສງ ມື້ນີ້ກໍໜ້າຊິພໍສົມຄວນແລ້ວເນາະ. ເອົາ ເຈົ້າພາອຸທິດກຸສົນ ຫຼືວ່າໃຫ້ເອື້ອຍແມວອຸທິດກຸສົນກໍໄດ້ນະ ຫຼືຈັ່ງໃດກໍປະມານນີ້ແຫຼະເນາະ. ໂດຍ ຂອບໃຈນຳອັນຈິດທີ່ເປັນກຸສົນຂອງທຸກທ່ານ ຂອງຍາດພີ່ນ້ອງເຮົາທຸກຄົນ. ເອື້ອຍແມວ ອັນແຜ່ເມດຕາບໍ່ເອື້ອຍ? ເອື້ອຍຍັງຢູ່ບໍ່? ຄ່ະ ຢູ່ ຢູ່ຄ່ະ ນ້ອງເສງ. ໄດ້ ໄດ້ເຈົ້າ. ຫຼາຍຄົນປະທັບໃຈໃນອັນຄວາມມີແຜ່ເມດຕາຂອງເອື້ອຍເດ້ ເສງກໍປະທັບໃຈຄືກັນ. ເຊີນເອື້ອຍເນາະ. ເຈົ້າ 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 ດ້ວຍຄວາມຍິນດີ. ມື້ນີ້ເນາະ ກໍເປັນມື້ແລກຂອງໃນການສົນທະນາພາສາ ພາກພາສາລາວ ກໍມີຄວາມອັນປາບປື້ມໃຈຫຼາຍ ໃນພາກພາສາລາວ ເພາະວ່າມື້ແລງກໍຊິມີການກ່າວ ທ່ານອາຈານເພິ່ນກໍຊິສະແດງເປັນພາສາໄທເນາະ. ແຕ່ນີ້ວ່າໃນພາກພາສາລາວ ເອື້ອຍກໍຂໍຊວນພວກໝູ່ເຮົາທຸກຄົນ ສະແດງຄວາມນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ຂໍນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ພະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ຈົ່ງເປັນສຸກ ເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງປວງເທີ້ນ. ຂໍພວກຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າຕາຍາຍ, ຄູບາອາຈານຜູ້ມີພະຄຸນຂອງພວກຂ້າພະເຈົ້າ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ສາທຸ. ກາບຂອບພະຄຸນ ແລະ ອະນຸໂມທະນາທ່ານອາຈານສະຫງົບ, ທ່ານອາຈານແດງ ແລະ ອະນຸໂມທະນາໃນກຸສົນ ແລະ ຈິດຂອງນ້ອງເສັງ, ນ້ອງພອນ ແລະກະພີ່ໆນ້ອງໆທຸກທ່ານ ໃນການຮ່ວມກັນເຜີຍແຜ່ພະທຳ ທີ່ທ່ານອາຈານໄດ້ກ່າວແລ້ວວ່າ ທຳມະທານັງ ສັບພະທານັງ ທຳມະທານັງ ຊິນາຕິ. ຄ່ະ ກາບສາທຸຄ່ະ. ອະນຸໂມທະນາກັບທຸກໆຄົນ ຍາດພີ່ນ້ອງເຮົາທຸກຄົນ. ສຳລັບມື້ນີ້ກໍເທົ່ານີ້ນະຄັບ. ມື້ໜ້າກໍຈະພໍ້ກັນອີກໃນວັນອາທິດໜ້າເດີ ບ່າຍ 2 ໂມງເປັນຕົ້ນໄປ. ສຳບາຍດີ. ສາທຸຄ່ະ.